ຮູ້ສຶກວ່າມັນຫາກໍຂະຫຍາຍໂຕ, ຄົນສົນໃຈຄ້າຍໆກັບເປັນຊ່າງສັກຫາກໍຫຼາຍຂຶ້ນ. ກູຊິບໍ່ລາກໄປເລື່ອງທີ່ມັນບໍ່ຄວນລາກ, ເລື່ອງທີ່ເຂົາເຈົ້າບໍ່ຄ່ອຍໃຫ້ເວົ້າໃນບ້ານເຮົາ ຈັ່ງຊີ້ນະ. ຫົວມັນຊິມັກຄິດໄປເລື່ອງນັ້ນ. ສັກເຊັສກັບລວຍກໍຕ່າງຫາກຕົວະ, ແລ້ວສັກເຊັສກັບຊີວິດຄູ່ກໍຕ່າງຫາກບໍ? ເກນສ່ຳນີ້ ອາຍຸສ່ຳນີ້ ຫຼືອີ່ຫຍັງ ມັນຕ້ອງມີອັນນັ້ນອັນນີ້ອີ່ຫຍັງຫັ້ນນະ. ຄັນໃຜຢາກໄດ້ລົດກູເດ? ຄັນເຂົາເຈົ້າຂີ່ລົດຄັນໜຶ່ງມາແລ້ວ ໂອ້ ລົດໝໍນີ້ງາມ, ສົມມຸດວ່າຂ້ອຍຢາກເວົ້າ ປີ້ລົດເຈົ້າກໍໄດ້ຕົວະ. ຂ້ອຍຖາມໝູ່ ເດືອນໜຶ່ງມຶງກ່ຽວວຽກ ເດືອນໜຶ່ງປະມານເທົ່າໃດ? ມັນກໍບອກວ່າປະມານ 2 ລ້ານປາຍ. ຂ້ອຍກໍຕອບມັນຄືກັນ ມັນຖາມເນາະ ຂອງມຶງເທົ່າໃດ? ຂ້ອຍກໍບອກວ່າສ່ຳໆກັນ, ແຕ່ຂອງຂ້ອຍເປັນປີໜຶ່ງ ບໍ່ແມ່ນເດືອນໜຶ່ງ. ຄວາມວ່າມັນ ຄັນຊິວ່າຍາກບໍ່ ກໍຍາກຢູ່ເດ້. ຕາມໂຕໄດ໋ ດາລາຄົນອື່ນງ່າຍກວ່ານີ້ໄດ໋ ບອກໄວ້ກ່ອນ. ຄັນເຈົ້າເປັນຄົນຂີ້ຝອຍ ແລ້ວມັນມີເວທີໃຫ້ເຈົ້າຝອຍ ຫຼືວ່າມັນມີບ່ອນຝອຍ ບໍ່ປະຕິເສດ. ໂອເຄ. ອັນນີ້ເປັນໂອກາດຂ້ອຍເດ້ນີ້. ແມ່ນບໍ່? ໃນການທີ່ຈະ ເຈົ້າຊວນມາແລ້ວຂ້ອຍກໍແບບ ເອີຍ ກູຊິລັງເລເຮັດຫຍັງວະ? ໂດຍພື້ນຖານເປັນຄົນມັກເວົ້າເດ້, ຊອກຄົນຟັງຍາກ ແລ້ວບໍ່ຮູ້ວ່າສິ່ງທີ່ເວົ້າມັນເປັນຕາຟັງຫຼືບໍ່ ບໍ່ຮູ້ໃດ໋. ແຕ່ວ່າຮູ້ແຕ່ວ່າມັກເວົ້າ. ແລ້ວກໍຍັງງົງຢູ່ວ່າ ເອົ້າ ເຈົ້າຄືຊວນຂ້ອຍມາເຮັດອີ່ຫຍັງ ລາຍການອີ່ຫຍັງແບບ ຄືຊວນ ເພາະວ່ານະ ເຮົາບໍ່ຄ່ອຍໄດ້ລົມກັນພໍປານໃດ. ຄວາມຈິງຊື່ລາຍການກໍໄປຕັ້ງອັນທີໜຶ່ງກ່ອນເນາະ. ໄລ່ໄປເທື່ອລະຢ່າງ ຈາກນັ້ນໄປຕັ້ງ ອາດຈະ ຄັນມັນເວີກ ເຮົາກໍຄ່ອຍລົມກັນອີກບາດໜຶ່ງ. ລາຍການທີ່ເຮົາກຳລັງເຮັດຢູ່ ເຊິ່ງວ່າກໍບໍ່ມີຊື່ຄືກັນ. ກະຫັ້ນແຫຼະ. ອັນນີ້ກໍອັນທີສອງທີ່ງົງເນາະ. ແລ້ວກໍຕໍ່ມາກໍຄື ແນວທາງລາຍການຫຍັງ ເຈົ້າກໍບໍ່ໃຫ້ຂ້ອຍຮູ້ຫຍັງຈັກຢ່າງ. ກໍລົມສົດເດ້ ລົມສົດໆເລີຍ ເອົາມາລົມກັນເລ່ນ ປະເດັນ ແນວໃດ ແບບຊອກທອບປິກມາລົມຊີ້. ປະເດັນທີ່ເຮົາສົນໃຈ ເວົ້າໄປເລີຍ ເວົ້າໄປເລື້ອຍໆ. ແລ້ວກັບມາກ່ອນແມ ປະເດັນທີ່ວ່າເປັນຫຍັງຄືເອີ້ນເຈົ້າມາລົມເນາະ ກໍຄືຂ້ອຍໜ້າຈະໄດ້ລົມກັບເຈົ້າບໍ່ໄດ້ຫຼາຍເທື່ອ ຄືເຈົ້າເວົ້າຫັ້ນແຫຼະ. ແລ້ວມັນນີ້ຫັ້ນນະ ຂ້ອຍຮູ້ສຶກວ່າມັນຄົນມີສະເໜ່ກໍຊິມີສະເໜ່ໃນການທີ່ຈະວາດເວົ້າຫຍັງຈັກຢ່າງ. ນັ່ງກິນບໍ່ເປັນເລີຍ. ເອີຍ ລອຍແລ້ວບໍ່? ລອຍຂຶ້ນແລ້ວບໍ່? ແລ້ວກະເຮົາມີໄອເດຍນີ້ແຕ່ດົນແລ້ວ. ເຮົາຄິດວ່າເຮົາມັກລົມນຳຄົນຫັ້ນນະ ມັກລົມແບບເລິກໆຫຼາຍກ່ອນ ວ່າເອີຍ ເປັນແນວໃດ. ຍິ່ງຄົນທີ່ມີປະສົບການຫຼາຍກວ່າເຮົາ ເຮົາກໍມັກລົມນຳ ແລ້ວກໍມຸມມອງແຕກຕ່າງ ເຮົາກໍມັກລົມນຳຄືກັນ. ອັນນ່າ ກໍເລີຍວ່ານີ້ແຫຼະ ເປັນເຫດການໃນການວ່າລອງຊວນເຈົ້າມາໜ້ອຍໜຶ່ງ. ຂ້ອຍກໍເຫັນວິທີການ ເຂົາເອີ້ນວ່າວາທະສິນເນາະ. ບໍ່ແນ່ໃຈວ່າເຈົ້າເບິ່ງ ເຈົ້າເບິ່ງອອກໄປທາງນັ້ນໄດ້ຈັ່ງໃດ? ເບິ່ງຫຼັງຫຼົງຄົນຕິ. ບໍ່ຫຼົງ ບໍ່ຫຼົງ ບໍ່ຫຼົງ. ອາດຈະບໍ່ແມ່ນເລື່ອງນັ້ນສະເໜີໄປ ແຕ່ກໍຢ່າງໃດກໍຢ່າ ເຮົາກໍມາລອງລົມກັນເບິ່ງ. ເຮົາກໍບໍ່ໄດ້ໝັ້ນໃຈເດ້ວ່າມັນຊິເວີກຈັ່ງໃດ. ອາດຈະເປັນເທບດຽວ ຫຼືອາດຈະບໍ່ໄດ້ອອກເລີຍຊ້ຳ ໃຜກໍຊິຮູ້. ແມ່ນ. ຄັນແມ່ນຂ້ອຍເປັນຜູ້ເບິ່ງແລ້ວ ຂ້ອຍກໍຊິງົງວ່າ ອ້າວ ບັກນີ້ແມ່ນໃຜ? ຫຼືວ່າສົມມຸດແຟນຄລັບເຈົ້າເນາະ ອ້າວ ບັກນີ້ແມ່ນໃຜ? ຄືຊວນມາອີ່ຫຍັງຈັ່ງໃດ? ວຽກເຈົ້າກ່ອນຊະ ອາດຈະເຈົ້າອະທິບາຍໄດ້ຫຼາຍ. ໄດ້ ໄດ້ ຂ້ອຍຢາກຮູ້ເລື່ອງສັກລາຍ. ຂ້ອຍຢາກຮູ້ເລື່ອງສັກລາຍ. ທີ່ຈິງອັນນ່າ ລົມກັນກ່ອນໜ້ານີ້ແລ້ວວ່າ ຢາກມາໃນຖານະທີ່ແມ່ນໃຜກໍບໍ່ຮູ້ນະ ແຕ່ວ່າຕອບໄດ້ ຕອບໄດ້ ນັ້ນແຫຼະ. ເພາະວ່າຊື່ສຽງທີ່ມີກໍໜ້າຈະດ້ານດຽວຫັ້ນແຫຼະ. ສັກລາຍ ແຕ່ຕອບໄດ້ ຢາກຮູ້ຫຍັງຕອບໄດ້ເລີຍ ເທົ່າທີ່ຮູ້. ຄວາມໝາຍວ່າ ເອົາງ່າຍໆເລີຍ ສັກລາຍຢູ່ບ້ານເຮົາແບບຖືກກົດໝາຍແລ້ວບໍ່? ແບບຖືກກົດໝາຍປົກກະຕິ. ຖາມແບບໂງ່ໆເດີ ຢ່າວ່າຂ້ອຍໂງ່ເດີ ຢ້ານວ່າເຮົາ ຂ້ອຍກໍຊິຕອບແບບໂງ່ໆຄືກັນແຫຼະ ບໍ່ແນ່ໃຈ. ອ້າວ ແຕ່ວ່າເທົ່າທີ່ຮູ້ແມ່ນບໍ່ໜ້າຈະມັ້ງ. ແຕ່ວ່າກະເຫັນເນາະ ອັນນີ້ບໍ່ຮູ້ອີ່ຫຼີເດ້ ຕອບແບບບໍ່ຮູ້ແທ້ໆ. ກະເຫັນຄືເຂົາເຈົ້າເຮັດຊິເຮັດຖືກ ແຕ່ບໍ່ຮູ້ວ່າຖືກແທ້ໆບໍ່ ແລ້ວກະຖືກທີ່ມັນແບບ ເຂົາເອີ້ນວ່າຫຍັງວະ ທີ່ມັນເອີ້ນວ່າໂຕກົດໝາຍແທ້ໆບໍ່. ເທົ່າທີ່ຮູ້ນີ້ບໍ່ຄ່ອຍມີ ແຕ່ວ່າໜ້າຈະຈັດຢູ່ໃນປະເພດແບບເສີມສວຍ ເສີມຄວາມງາມບໍ. ອາດຈະນະ. ແລ້ວກໍເຫັນອັນນ່າ ໝູ່ຄູ່ນ້ອງນຸ່ງຫຍັງບາງຄົນນັ້ນນະ ເຂົາເຈົ້າອັນນ່າ ເຮັດກະຜ່ານອັນນ່າ ສະຖານນັ້ນນີ້ອີກຫັ້ນນະ. ກໍເຫັນຢູ່ ແຕ່ວ່າສຸດທ້າຍກໍຕອບບໍ່ໄດ້ແທ້ໆວ່າ ສຳລັບຂ້ອຍເອງນະ ບໍ່ຮູ້ວ່າຖືກຕ້ອງບໍ່. ແຕ່ຄວາມໝາຍວ່າເຫັນເປີດກັນຢູ່ ຫັ້ນແຫຼະ ຕາມ ຂ້ອຍກໍເຫັນ ຖະໜົນໃຫຍ່ເລີຍຫຍັງຫັ້ນນະ. ແມ່ນ ຂ້ອຍກໍເຫັນ ຂ້ອຍກໍຢາກຮູ້ຄືເຈົ້າ. ໂອເຄ ເຊິ່ງວ່າຄົນເຮັດເອງກໍບໍ່ຮູ້ຊິວ່າຈັ່ງຊັ້ນບໍ່? ບໍ່ ຂ້ອຍບໍ່ໄດ້ເຄີຍຮູ້ແບບເປັນຮ້ານຈັກເທື່ອເດ້. ບໍ່ ຄວາມໝາຍວ່າຄົນເຈົ້າເຮັດໃນເມື່ອເຮັດດ້ວຍອາຊີບເອງ ກໍເຮົາກໍຍັງບໍ່ຮູ້ເນາະ ແມ່ນບໍ່? ແມ່ນ. ອາດຈະວ່າເຂົາອາດຈະມີວິທີເຮັດຊີ້ບໍ່? ເພາະວ່າເທົ່າທີ່ຮູ້ ແລ້ວກໍຄືສົມມຸດວ່າຂ້ອຍລົມກັບໝູ່ຫັ້ນນະ ຄົນໄທເນາະ ທີ່ອາດຈະໃນສາຍຕາເຮົາເຫັນເຂົາເຈົ້າເປີດກວ້າງກວ່າຫຼາຍເນາະ ແຕ່ເຂົາເຈົ້າກໍຍັງບໍ່ໄດ້ຖືກກົດໝາຍເດ້ ບໍ່ໄດ້ແມ່ນເຕັມຮ້ອຍນະ ມັນບໍ່ໄດ້ມີ ເຂົາເອີ້ນວ່າ ມັນອາດຈະຕ້ອງ ແມ້ແຕ່ຢູ່ໄທເອງ ແມ່ນ ແມ້ແຕ່ຢູ່ໄທ ແຕ່ເຂົາເຈົ້າຊິມີສະມາຄົມຫຍັງບາງຢ່າງເນາະ. ກ່ອນໜ້ານີ້ ປະມານ 10 ກວ່າປີກ່ອນນີ້ ຂ້ອຍເຫັນເຂົາເຈົ້າກໍມີບັນຫາເລື່ອງນີ້. ມັນຄ້າຍໆວ່າ ຍ້ອນວ່າບໍ່ມີໂຕອັນນ່າ ເປັນກົດໝາຍອັນນ່າ ອັນນັ້ນເປັນຮອງຮັບແທ້ໆເນາະ. ມັນກໍເລີຍເປັນຊ່ອງວ່າງ ຄືເຈົ້າໜ້າທີ່ຫຍັງບາງຢ່າງເຂົ້າໄປ ຄ້າຍໆຄືແບບວ່າໄປນັ້ນຜົນປະໂຫຍດຫຍັງຫັ້ນນະ. ເຂົ້າໃຈ ເຂົ້າໃຈ. ເຂົາເຈົ້າກໍເລີຍຕັ້ງເປັນສະມາຄົມຫຼາຍກວ່າ. ໃຫຍ່ ແຕ່ວ່າກະບໍ່ໄດ້ເປັນອັນດຽວ ອັນໜຶ່ງອັນດຽວພໍປານໃດ ເທົ່າທີ່ຮູ້ນະ. ມີໃຫຍ່ມັ້ງ ແຕ່ວ່າກະເຫັນກະແຈກກະຈາຍກັນເນາະ. ແລ້ວບັດນີ້ຫັ້ນນະ ມັນກະມີຄວາມເຂັ້ມແຂງອີ່ຫຍັງຂອງມັນຫັ້ນແຫຼະ ແຕ່ວ່າສຸດທ້າຍແລ້ວກະຍັງຮູ້ສຶກວ່າຍັງບໍ່ມີກົດໝາຍຮອງຮັບ ແລ້ວກະຄິດບໍ່ອອກວ່າມັນຊິຈັດຢູ່ໃນປະເພດໃດ. ກໍຄືນີ້ແຫຼະ ຄືຕອບໄປຕອນແລກ ມັນໜ້າຈະຢູ່ໃນປະເພດເສີມຄວາມງາມ. ຄັນຊິໄປເຮັດເອກະສົງເອກະສານ. ແມ່ນ ແຕ່ວ່າຄິດວ່າມັນກໍຍັງບໍ່ໄດ້ມີອັນນ່າ ເປັນລາຍລັກອັກສອນພໍປານນັ້ນເທື່ອ. ທັງທີ່ວ່າເລື່ອງພວກນີ້ມັນກໍຢູ່ມາຈັກຍຸກຈັກສະໄໝແລ້ວເນາະ. ຫັ້ນລະ. ເຂົ້າໃຈໄດ້ ຄັນວ່າຢູ່ໄທເອງກໍຍັງບໍ່ເຄລຍ. ແມ່ນ. ເຮົາກໍບໍ່ເວົ້າດອກ ຢູ່ບ້ານເຮົາກໍຄືຊິ ທີ່ຈິງໂຄດລະອຽດອ່ອນເລີຍນີ້. ແມ່ນ ກູອອກມາຈາກຢູ່ແສງແລ້ວນີ້. ໂອເຄ ໂອເຄ ແລ້ວຄວາມໝາຍວ່າ ເອົາ ເວົ້າຕໍ່ອີກຊະ ຄັນສົມມຸດວ່າແບບເຮົາກໍມີສະມາຄົມ ມີແບບເປັນໝູ່ກັນມາປຶກສາຫາລືກັນບໍ່? ຄືແບບ ແບບມີແນວນັ້ນບໍ່? ເຊິ່ງບ້ານເຮົາມັນກະ ເລື່ອງພວກນີ້ມັນກະເວົ້າໃນມຸມມອງຕົວເອງເນາະ ມັນຫາກໍ ຮູ້ສຶກວ່າມັນຫາກໍຂະຫຍາຍໂຕ ຄົນສົນໃຈຄ້າຍໆກໍເປັນຊ່າງສັກເນາະ ຫາກໍຫຼາຍຂຶ້ນ ມັນກໍເລີຍຄ້າຍໆຄືມັນໜ້າຈະຍັງບໍ່ເກີດເລື່ອງພວກນັ້ນໃຫຍ່ພໍປານໃດ ແຕ່ວ່າມີຄົນພະຍາຍາມອີ່ຫຍັງແບບຊີ້ແລ້ວນະ ແຕ່ມັນກໍຍັງຍາກເນາະ ຄືເວົ້າແຫຼະ ມັນຫາກໍລິເລີ່ມ ແຕ່ຄິດວ່າພາຍພາກໜ້າກໍໜ້າຈະມີມັ້ງ. ກໍບໍ່ໄດ້ວ່າມີສະມາຄົມມານັ່ງຈຸ້ມກັນທຸກເສົາອາທິດ ກິນກາເຟລົມກັນ ມີຢູ່ ມັນຫາກ ມີຢູ່ ມັນຫາກເປັນ ໂອ້ ອັນນັ້ນບໍ່ມີ ມີແຕ່ອັນນ່າ ວົງເຫຼົ້າຂ້ອຍ ຂ້ອຍຊວນນ້ອງໆ ກໍຊິຕ່າງຫາກ ກໍບໍ່ກ່ຽວກັນ. ແມ່ນ ບໍ່ ເປັນພວກກັນຊື່ໆ ລົມແລກປ່ຽນຄວາມຮູ້ກໍມີ ນັດກິນກາເຟນັ້ນກໍມີ. ຂ້ອຍຮູ້ຊ່າງດັງຂອງລາວອີກເດ້ ອັນດັບ ເຈົ້ານີ້ມັນ ຂ້ອຍນະອັນດັບໜຶ່ງໃນຮອມບ້ານຂ້ອຍ. ໂອເຄ ໂອເຄ ວິດຮອມໄປລະ ຢ່າໄປເວົ້າ ມັນມີເລື່ອງກັນແລ້ວ. ໂອເຄ ມີແນວນັ້ນ ມີແນວນັ້ນນຳບໍ່? ອ່ະ ຖາມ ມີສ່ວນໂຕຊື່ ບໍ່ ທີ່ຈິງມັນກໍເກັ່ງຫຼາຍເນາະ ບໍ່ ແຕ່ວ່າ ແບບວ່າຄວາມໝາຍວ່າບໍ່ໄດ້ມີຈັດຂະໜາດນັ້ນຕິເນາະ ວ່າ ໂອ້ ອ້າຍນີ້ອັນດັບໜຶ່ງ ອ້າຍນີ້ອັນດັບສອງ ອ້າຍນີ້ ເລື່ອງພວກນີ້ມັນແລ້ວແຕ່ປັດເຈກລົດສະນິຍົມບໍ່ວະ? ຫຼາຍແນວໃດ ເນາະ ມັນເລື່ອງຄວາມງາມຫັ້ນນະ ມັນໜ້າຈະແລ້ວແຕ່ອັນນ່າ ວ່າຖືກຈະລິດໃຜນັ້ນນີ້ຫຍັງຫັ້ນນະ. ລາງບາງຄົນ ຄືເວົ້າເລື່ອງສັກລາຍເນາະ ມັນກໍມີບັກຫຼາຍສະໄຕເດ້ ມັນບໍ່ແມ່ນແຄ່ອັນໃດອັນໜຶ່ງຊື່ໆນະ. ອັນນ່າ ສັກກໍຄືເປັນວິທີການອັນໜຶ່ງຊື່ເນາະ ແຄ່ບັນທຶກໝຶກລົງຜິວໜັງ ອາໄສເຕັກນິກ ຫຼືວ່າອຸປະກອນຫຍັງຊື່ໆ. ແຕ່ບັດນີ້ເວົ້າເລິກໄປກວ່າຫັ້ນກໍຄືມັນເລື່ອງຂອງສະໄຕເດ້ ມີແບ່ງກັນບັກຫຼາຍຫັ້ນນະ. ເຈົ້ານີ້ສະໄຕໃດ? ເອົາ ຖາມເຈາະໄປອີກເລີຍ. ຂ້ອຍຄ່ອນຂ້າງຈະເປັນກະຫຼີໃນວົງການໜ້ອຍໜຶ່ງ ກໍຄືໄດ້ເບິດ ມົ້ວ ມົ້ວໄປເບິດ. ແຕ່ວ່າກໍມີບໍ່ແນວມັກ ກໍຊິມີຢູ່ແຫຼະ ແຕ່ວ່າຮູ້ສຶກວ່າຕອນນີ້ມັນມັກຄ່ອນຂ້າງອາວມົ້ວ. ເປັນຫຍັງວ່າຊັ້ນ ກໍຄືອັນນ່າ ດຽວມັນເປັນຊື່ຂອງສະໄຕວ່າ ອະ ຫຍັງເກາະ? ບໍ່ ມົ້ວນີ້ນະ ມົ້ວຊົ່ວນີ້ນະ ແບບມັນຫຼາຍ ເຂົ້າໃຈຜິດ. ຄືແບບພາສາແບບກີກບໍ່ ຫຍັງຊີ້ນະ ວ່າ ບໍ່ແມ່ນ ມົ້ວຫຍັງຊີ້ນະ ແບບສະໄຕ ອີ່ຫຍັງກໍມັກເບິດ. ໂອເຄ ເພາະວ່ານັ້ນນະ ໂອ້ ຕາຍກູ ເປັນຄົນນັ້ນນະ ຂີ້ເບື່ອເດ້ ທີ່ຜ່ານມາເນາະ ອັນນ່າ ທີ່ຈິງກໍເຮັດວຽກອັນນີ້ແຕ່ດົນລະ ເປັນລະດັບ 10-20 ປີເນາະ ແຕ່ກໍບໍ່ໄດ້ເຮັດຈິງຈັງ. ຄິດວ່າຈື່ໄດ້ຫາກໍມາຈິງຈັງ ອັນ ໜ້າຈະ 5-6 ປີ ແຖວໆນີ້ຈິງຈັງ ກໍເລີຍຢູ່ກັບມັນລະ ເຮົາກໍເຫັນມຸມທີ່ເຮົາຫຼົງມັກມັນນະ ກັບມາມັກມັນແບບຈິງຈັງ ເພາະວ່າມັນກໍເລີ່ມທ້າທາຍ ແລ້ວກໍຫາວຽກ ຫາສະໄຕ challenge ຕົວເອງໃໝ່ໆ ໃໝ່ໆ ໃໝ່ໆ ດູໆ ແຕ່ວ່າຄັນສັງເກດແລ້ວມະໂນເອງກໍຄືອັນນ່າ ຄິດວ່າຄົນຊິເຫັນຂ້ອຍອັນນ່າ ເດັ່ນໜ້າຈະເປັນພວກງານລາວສະໄຕ ໄທສະໄຕ ຫຼືວ່າງານຣຽລິສຕິກມັ້ງ ແຕ່ວ່າຊິໄປເນັ້ນໄປຂາວດຳ. ໂອເຄ ບໍ່ແມ່ນງານສີ ບໍ່ແມ່ນງານມິນິມອລ. ບໍ່ມັກ ຂ້ອຍຂີ້ຄ້ານລ້າງຫົວເຂັມ. ທີ່ຈິງບໍ່ເກັ່ງ ທີ່ຈິງບໍ່ເກັ່ງ. ເດ້ ແລ້ວລູກຄ້າເດ້ ເຄີຍເຈີລູກຄ້າແປກໆ ບໍ່ make sense ຫຍັງບໍ່? ບໍ່ make sense ຫວາ? ມີແນ່ແຫຼະ ແຕ່ວ່າລູກຄ້າແປກຫວາ ລູກຄ້າຂ້ອຍແປກເບິດ. ບໍ່ແມ່ນລາຍແປກເດ້ ຄວາມໝາຍວ່າເຈີແບບນີ້ກໍເຈີ. ແມ່ນໆໆ ມີປະເພດ ສໍ້ຫຍັງຊີ້ນະ. ໂອ້ ອັນນັ້ນບໍ່ແປກ. ອັນນັ້ນຄືຂ້ອຍຖືວ່າ ສໍ້ເດ້ ປົກກະຕິ. ແຄ່ເຮົາຫຼີກ ຂ້ອຍຄ່ອນຂ້າງຈະ ເຮົາຊິຄ້າຍໆ ຄືເຮົາອັນນ່າ ເຮົາຊິມີອັນນ່າ ອີ່ຫຍັງເຂົາເອີ້ນວ່າຫຍັງ ອັນນ່າ ມີເສັ້ນຫຍັງບາງຢ່າງ ຫຍັງຈັ່ງຊີ້ນະ ເຮົາຊິຫຼີກ ເພາະວ່າຄັນຊິເວົ້າແລ້ວຂ້ອຍເປັນຊ່າງທີ່ຄ່ອນຂ້າງເຫັນແກ່ໂຕເດ້ ຂ້ອຍເອົາອັນໂຕເອງມາເປັນຫຼັກກ່ອນ. ຄັນສົມມຸດວ່າຂ້ອຍສັກອັນນ່າ ໃຫ້ລູກຄ້າທີ່ຂ້ອຍຮູ້ສຶກວ່າເຂົາເຈົ້າບໍ່ເຂົ້າໃຈ, ໜຶ່ງ ເຂົາເຈົ້າບໍ່ເຂົ້າໃຈເຮົາເນາະ, ໝາຍເຖິງເຂົາເຈົ້າສັກແຕ່ວ່າຢາກສັກຊື່ໆ ໂອ້ ກໍຢາກສັກນຳເຈົ້າຊື່ໆ ແຕ່ວ່າບໍ່ໄດ້ສຶກສາອີ່ຫຍັງກ່ຽວກັບເຮົາເລີຍນະ. ນັ້ນຄືຂ້ອຍຈະຄ່ອນຂ້າງຈະຫຼີກລູກຄ້າປະເພດນີ້ ເພາະວ່າມັນກະມີຄົນທີ່ເຂົາເຈົ້າເຂົ້າໃຈນະ ໃນຮູບແບບການເຮັດວຽກຂອງເຮົາ ມັນກະມີຢູ່ນະ. ສະນັ້ນກໍເລີຍເລືອກໃນນີ້ດີກວ່າ ມັນງ່າຍກວ່າ ມັນເຮັດວຽກສະບາຍກວ່າ. ຂ້ອຍຄິດວ່າດ້ວຍຄວາມເປັນສິລະປິນ ເຈົ້າກໍໜ້າຈະເຂົ້າໃຈມຸມນີ້ແມ່ນບໍ່? ແຕ່ກໍຖາມວ່າມີບໍ່ຄວາມຍາກ? ມີ. ເຊິ່ງກະປົກກະຕິມັນກະບໍ່ເຖິງກັບອັນນ່າ ເຮົາຊິເອົາໃຈຕົວເອງປານນັ້ນເນາະ. ເພາະມັນບໍ່ຊັ້ນມັນກະບໍ່ໄດ້ແຫຼະ ມັນກະຜິວໜັງຂະເຈົ້າເດ້. ກໍແມ່ນ ກໍແມ່ນ ກໍສື່ສານກັນ. ແຕ່ວ່າຄັນຫາກເຮົາສຳຜັດໄດ້ວ່າຂະເຈົ້າເຂົ້າໃຈວ່າເຮົາເປັນແບບໃດນະ ມັນຊິງ່າຍກວ່າຫຼາຍ ມັນຊິງ່າຍກວ່າ. ປະມານນັ້ນ. ກະລູກຄ້າສ່ວນຫຼາຍກໍສຶກສາເຈົ້າມາແລ້ວ ຊິວ່າ ຄັນຊິເວົ້າ ຄິດວ່າ ນະ ສ່ວນໜຶ່ງ ສ່ວນໃຫຍ່ ຄິດວ່າ ເຫັນຕາມຜົນງານອື່ນມາ ເຊິ່ງວ່າເຮົາກໍເຮັດຜົນງານມາດີ ບໍ່ມີການແປດເປື້ອນໃນວົງການ. ອັນນີ້ ເພາະວ່າບໍ່ຄ່ອຍມີໃຜນະເວົ້າຕໍ່ໜ້າ. ໂອເຄ ໂອເຄເນາະ ໂອເຄ. ແຕ່ມັນຊິມີແດ່ແຫຼະໄປ ແຕ່ກູບໍ່ຮັບຮູ້ວ່າ. ເອົາຊິ ມີອັນດີກັບອັນບໍ່ດີຂອງລົດໄຟຟ້າ ເຫັນເຈົ້າເວົ້າ ເຈົ້າຢາກແຊໃຫ້ຟັງບໍ່ ໃນຖານະຄົນໜຶ່ງທີ່ໃຊ້ລົດໄຟຟ້າ? ມັນມີອັນນ່າ ປະມານ 2 ປີກ່ອນນີ້ ເຫັນອັນນ່າ ໄປເຫັນລົດຈັກໄຟຟ້າແບຣນໜຶ່ງ ບໍ່ຮູ້ຊ້ຳວ່າແບຣນຫຍັງ ແຕ່ວ່າຊົງມັນຫັ້ນນະ ເຮົາມັກ ມັນຄ້າຍໆຄືລົດທີ່ເຮົາຂີ່ຢູ່ ສີອີ່ຫຍັງມັນຄ້າຍໆກັນ. ອອກບອກອອກແບບ ອີ່ຫຍັງຫັ້ນນະ ໂອ້ຍ ງາມເວີຍ ລົມກັບແຟນຫັ້ນລະ ເອີຍ ໂຕນີ້ຄັກເນາະ ນັ້ນນີ້ ແຕ່ວ່າເຫັນມັນຈອດຂາຍຢູ່ຮ້ານທີ່ບໍ່ແມ່ນຂາຍລົດຫັ້ນນະ ຢູ່ຮ້ານຂາຍພວກຄອມພິວເຕີ ພວກປິນເຕີ ແຖວບ້ານ ບ້ານກູຢູ່ຫຼວງບັກກະລານ. ໂອເຄ ມັນກໍ red flag ມາລະ ມັນມີຈຸດບໍ່ດີບັກຫຼາຍ ແລ້ວກໍວ່ານະ ເຕືອນຕົວເອງແລ້ວນະ. ເຊິ່ງຮູ້ໄດ້ ຮູ້ໄດ້ວ່າ ຮູ້ນະ ຮູ້ນະວ່າອີ່ຫຍັງ ແຕ່ວ່າ ເອີຍ ມັນກໍ ປ້າກໍໄປອ່ານເບິ່ງຂໍ້ມູນຫຍັງນີ້ນະ. ໂອເຄ ເພາະວ່າມັນກໍແບັດລິທຽມ ມັນນີ້ແນ່ ແລ້ວກໍຖາມໝູ່ຫຼາຍຄົນຢູ່ ເພາະວ່າກໍບໍ່ໄດ້ມີຄວາມຮູ້ຫຍັງພໍປານນັ້ນນະ. ຊິວ່າລະອຽດບໍ່ກໍບໍ່ປານນັ້ນເນາະ. ຄືເວົ້າແຫຼະ ມີ red flag ຢູ່ແລ້ວ ແລ້ວເຮົາກໍພາບຈຳຕໍ່ຮ້ານທີ່ຂາຍແລ້ວ ມັນກໍບໍ່ຄັກນະ. ໂອເຄ ແຕ່ມັກ ເສື້ອແຟນກໍມັກນຳ. ຊົງມັນໄດ້ ກໍຈັດເລີຍ ຈັດ ໂອເຄ ໂອ້ ຢູ່ໃກ້ບ້ານ ບໍ່ວ່າມັນກໍຊິມີບັນຫາພໍປານນັ້ນ. ບາດເອົາມາຂີ່ ໄອ້ເหี้ຍ ໜ້າຈະປະມານເດືອນສອງເດືອນນີ້ບໍ ກິນບັກແຮງນະ ກິນບັນຫານະ ບຶດແລ້ວກໍອັນນັ້ນອັນນີ້ ບຶດແລ້ວກໍຊັ້ນຊິໄດ້ເຂົ້າໄປແບບ ກໍຕິດຕໍ່ທຳອິດກໍ ເຂົາເຈົ້າກໍບໍລິການ ແລະ ການຂາຍກໍດີຢູ່. ຊິວ່າດີກໍບໍ່ແມ່ນເອົາແທ້ວ່ານະ. ແຕ່ເຂົາເຈົ້າກໍ ໂອ້ ຮັບ ມັນຕະຫຼອດເລີຍ ບັນຫາເກົ່າຕະຫຼອດເລີຍ ກໍຄືເລື່ອງແບັດ ເລື່ອງໄຟ ເລື່ອງຫຍັງມັນຫັ້ນແຫຼະ ເພາະວ່າລົດແບັດເຕີຣີເດ້ ລົດໄຟຟ້າເດ້ ໄອ້ເหี้ຍ ມັນຫຼາຍໄປລະ. ທຳອິດເຂົາເຈົ້າກໍ ເຖິງກັບປ່ຽນຫຍັງໃຫ້ພຸ້ນນະ ແຕ່ມຶງປ່ຽນເທົ່າໃດ ມັນກໍແມ່ງບັນຫາເກົ່າຕະຫຼອດຊີ້ນະ. ໄອ້ເหี้ຍ ເຮົາຈົນເກງໃຈຊິຕິດຕໍ່ຫາ ແລ້ວເຂົາເຈົ້າກໍເລີ່ມຍາກຂຶ້ນ ຈົນແບບຮອດຈຸດໜຶ່ງ ມັນຈົນໃຈຮ້າຍນະ ແຕ່ເສືອກເປັນຄົນໃຈດີແດ່ຊີ້ນະ. ໂອເຄ ແຟນ ທີ່ຈິງແຟນຂ້ອຍຮວກກວ່າຂ້ອຍອີກນະ. ແລ້ວຈົນຊວນແບບ ເຮົາຫັ້ນນະ ຈູງລົດໄປຈອດໜ້າຮ້ານມັນ ແລ້ວຈູດໜ້າຮ້ານມັນປະ ໝາຍເຖິງຈູດລົດນະ. ໂອເຄ ແຕ່ອັນນັ້ນໃນສຽງໃນຫົວ ແລ້ວລົມກັນສອງຄົນ ບໍ່ໄດ້ເກີດແບບນັ້ນຂຶ້ນ ມີແຕ່ຈອດຖິ້ມໄປບ້ານ ບໍ່ຮອດປີເດ້ ກໍເປັນຊາກທີ່ຂ້ອຍ ເພາະວ່າມັນກໍໃຈຮ້າຍ ມັນຈື່ໄດ້ວ່າຊື້ໃນຕອນທີ່ຄ່າເງິນລາວມັນຕ່ຳພຸດ ແລ້ວເງິນນັ້ນມັນພຸ່ງພຸດເນາະ 900 ປາຍດອນ ກໍຄື 20 ກວ່າລ້ານເດ້. ໂອ້ ເອີ ມັນ ກໍຄືລົດທົ່ວໄປເລີຍ ຄືລົດຕົວດີໆ ມີແບຣນເລີຍ. ຄັນຈື່ບໍ່ຜິດກໍແຖວໆ 950 ໂອເຄ ດອນລາ. ຖ້າຕີເປັນເງິນກີບຕອນນັ້ນກໍ 20 ປາຍເດ້ ຕິບອກ ກໍຖືວ່າເສຍໄປ. ເອີ ເหี้ຍ ຈະຖິ້ມໄປບ້ານ ກຳລັງຄິດຢູ່ວ່າຂາຍໂຄງມັນບໍ່ ເພາະມັນກໍຍັງສະພາບດີເດ້. ເອົາ ມັນແຄ່ມີແຄ່ແບັດຫັ້ນແຫຼະ. ໂອ້ ອັນນີ້ມັນໂລ່ງໄດ້ນີ້ ໄດ້ລະບາຍນີ້. ໂອເຄ ເຂົ້າສະປອນເຊີເຮົາເລີຍ ວ້າ ລົດໄຟຟ້າ ຍັງບໍ່ມີ. ໂອ້ ຖ່າຍຍັງບໍ່ ໝາຍເຖິງກໍຊວນກັນໄດ້ຫວາ ຊວນກັນໄດ້ຫວາ. ບໍ່ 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 ກຳລັງຊິວ່າ ຂ້ອຍຢາກໄດ້ຢູ່ ໃດ໋ ສະປອນເຊີແລ້ວຊີ້ນະ ແຕ່ວ່າບໍ່ເປັນຫຍັງ ທຳທ່າມາຈົ່ມວ່າມີສະປອນເຊີ. ຄັນມີເນາະ ໂອ້ ຂ້ອຍຊິຂີ່ຖ່າຍຮູບມື້ລະນະ ສາມຮູບເລີຍກໍໄດ້. ປານນັ້ນວ່າບໍ່ມັກສະປອນເຊີ ປານນັ້ນວ່າບໍ່ຢາກເວົ້າເລື່ອງສະປອນເຊີ. ເວົ້າໄວ້ກ່ອນແລ້ວມາ ບໍ່ ບາງອັນຊື່ໆ ບໍ່ແມ່ນບໍ່ມັກເດ້ ເອົາ ກູມັກ ເອົາເນາະ ແຕ່ວ່າແຄ່ເຄື່ອງດື່ມອີ່ຫຍັງຊື່ໆ ບາງອັນຊື່ໆ. ຫັ້ນແຫຼະ ມັກແຫຼະເນາະ. ນອນເຂົ້າກໍດີເນາະ. ເຂົ້າກໍດີ ຢາກໄດ້ຢູ່ໃດ ຢາກໄດ້ຢູ່ລົດ. EP ທຳອິດນີ້ຂໍສະປອນເຊີແລ້ວເນາະ ໂອເຄ. ຫຼືວ່າເອົາລົດກູໄປປ່ຽນແບັດໃຫ້ກໍໄດ້. ຢ່າງໜ້ອຍເນາະ. ຈິງໆ ກໍບໍ່ເກັ່ງເລື່ອງອັນນີ້ເລີຍເນາະ. ເອົາຄ່າວໆ ໄວໆ ບໍ່ ແບບກໍດີແມ່ນບໍ່? ຄັນໃຜກຳລັງຊິຕັດສິນໃຈຊື້. ໂອ້ ອັນນີ້ເວົ້າບໍ່ໄດ້ເລີຍ. ຂ້ອຍຄິດວ່າມັນເປັນເລື່ອງປະສົບການສ່ວນໂຕຫຼາຍກວ່າເນາະ. ເພາະວ່າກໍຂ້ອຍຊິຕັດສິນໃຈ ມັນກໍບໍ່ແມ່ນງ່າຍ. ທີ່ຈິງເປັນຄົນບໍ່ໄດ້ຮູ້ເລື່ອງລົດລາງ ຫຼື ເມຄານິກອີ່ຫຍັງເລີຍ. ເພາະວ່າ ເວົ້າເປີດໃຫ້ໜ້ອຍໜຶ່ງ ອັນນີ້ແມ່ນເລື່ອງລົດໃຫຍ່ໄຟຟ້າ. ແມ່ນ ເຂົ້າໃຈ. ໄຟຟ້າ 100 ເນາະ. ເປີດຫົວເລື່ອງໄວ້ໃຫ້. ຫັ້ນແຫຼະ. ອັນນັ້ນ ກ່ອນຊິຊື້ເນາະ ທີ່ຈິງກໍໃຊ້ມາໄດ້ປີກວ່າ ປີປາຍ ເກືອບສອງແລ້ວເນາະ. ຢາກເວົ້າແບຣນບໍ່? ໄດ້ ບໍ່ມີບັນຫາ. ກໍໄອຄາເນາະ ແຕ່ວ່າອັນນັ້ນ ຊື່ຫຍັງເກາະ ອີກບາດໜຶ່ງ? ໄອຄາ ໂອເຄ ໄອຄາ ໄອຄາ 03 ຕອນມັນເຂົ້າໃໝ່ໆ ເລີຍ. ເຈົ້າ ເຫັນແລ້ວກໍ ໂອ້ ຕາສະອອນ. ເຊິ່ງກໍພໍມີເງິນຕິດຖົງນິດໜຶ່ງ ມັນພໍດີດາວ. ກໍເລີຍຕັດສິນໃຈກໍຊວນແຟນໄປ. ແຕ່ແບຣນນີ້ນະ ເລືອກຮ້ານທີ່ມັນເອົາໃຫຍ່ອີກໄດ໋ເນາະ. ເພາະວ່າຈັ່ງໃດ ລາບມາຕັ້ງແຕ່ລົດຈັກວ່າ ຄວາມໝາຍ ຫຼືວ່າ ໂອ້ ກ່ອນຊິຊື້ນີ້ແມ່ນເຂົາເອີ້ນວ່າປຶກສາຄົນທີ່ວ່າເຂົາເຈົ້າຂີ່ລົດໄຟຟ້າຫຍັງກ່ອນເນາະ. ໂອເຄ ບໍ່ງ່າຍເລີຍ. ໂອເຄ ແລ້ວກະປຶກສາຄົນທີ່ຂີ່ລົດນ້ຳມັນອີ່ຫຍັງເນາະ. ເຂົາເຈົ້າກໍອັນນີ້ ແຕ່ວ່ານະ ສຽງຈາກຄົນຂີ່ລົດນ້ຳມັນສ່ວນຫຼາຍເຂົາເຈົ້າກໍຊິມີໄບແອສ ມີອີ່ຫຍັງບາງຢ່າງ. ເຂົາເຈົ້າມີຄວາມຢ້ານບໍ່ຕ່າງກັນດອກ. ຄົນທີ່ຍັງບໍ່ເລີ່ມຂີ່ນະ ມັນກໍເປັນຕາຢ້ານ. ເສືອກໄປຊື້ລຸ້ນທີ່ມັນມີບັນຫາຕອນແລກ. ໂຄດແບບຈັງຫວະນະລົກນະ ຊື້ມາໄດ້ໜ້ອຍໜຶ່ງຫັ້ນນະ ລົດມັນລັອກ. ດຽວໆ ມັນຄົນລະຄັນກັບເຈົ້າຂີ່ຢູ່ຫວາ ເຈົ້າເວົ້ານີ້? ຄັນດຽວກັນ. ຄັນດຽວກັນນີ້ແມ່ນບໍ່? ແຄ່ຕອນແລກແມ່ນລຸ້ນດຽວ ຍີ່ຫໍ້ດຽວນີ້ ໂອເຄ ທີ່ມັນມີບັນຫາແບບຊັ້ນ. ໂອເຄ ແຕ່ວ່າ ນະຕອນນັ້ນມັນໃໝ່ໆເລີຍເນາະ ລະຄົນແບບຕົກໃຈນະ ແບບ ໂອ້ ທຸກຄົນແບບຕົກໃຈ ແບບພວກທີ່ຊື້ຫຍັງນຳ ອັນນ່າ ພ້ອມໆກັນ ວ່າມັນເກີດຫຍັງຂຶ້ນ ມັນບໍ່ມີໃຜຮູ້ວ່າມັນຍ້ອນຫຍັງເດ້ ຕອນແລກຫັ້ນນະ. ລະຊິແກ້ໄຂຈັ່ງໃດ ທັງອັນນ່າ ແມ້ກະທັ່ງອັນນ່າ ໂຕຮ້ານຂາຍ ຫຼື ໂຊຣູມເອງ ເຂົາເຈົ້າກໍຍັງງົງ ເຂົາເຈົ້າກໍບໍ່ຮູ້ ຟັກ ລະຈັ່ງໃດລະ ກູຕ້ອງຮູ້ສຶກຈັ່ງໃດ ຫຍັງຫັ້ນນະ. ຕອນນັ້ນກໍຄຽດໜ້ອຍໜຶ່ງ. ດຽວແມ່ນລັອກຈັ່ງໃດ? ລົດລັອກຈັ່ງໃດ? ມັນ ອະທິບາຍ. ຢູ່ດີໆ ມັນກໍບໍ່ໄດ້ເລີຍນີ້ແຫຼະ ຂີ່ບໍ່ໄດ້ເລີຍ. ບໍ່ຕິດ ບໍ່ຫຍັງ. ສະເພາະ ເທົ່າທີ່ຮູ້ແມ່ນສະເພາະລຸ້ນນີ້ໃດ໋ ແລ້ວອັນນ່າ ໂຕໄອຄານີ້. ອັນນ່າ ດຽວເຊິ່ງວ່າເພິ່ນກໍແກ້ໄຂແລ້ວເນາະ ຄວາມໝາຍເນາະ. ຮຽບຮ້ອຍແລ້ວ ມັນເຂົາເຈົ້າຮູ້ບັນຫາແລ້ວວ່າມີຫຍັງຈັ່ງໃດ. ຢ່າເວົ້າດັກໄວ້ກ່ອນ ຢ່າເວົ້າດັກໄວ້ກ່ອນ ຢ້ານໃຜຟັງໄດ້ສ່ຳນີ້ແລ້ວຊິພິມ. ແມ່ນໆໆ ໃຈເຢັນ ແມ່ນ ໃຈເຢັນ. ອັນນີ້ກໍໃຈເຢັນ ເພາະວ່າລົມຈາກຄົນທີ່ບໍ່ໄດ້ຮູ້ເລື່ອງອັນນີ້ເລີຍນະ ອັນນີ້ແຄ່ເວົ້າປະສົບການສ່ວນໂຕ. ແຕ່ວ່າເທົ່າທີ່ຄວາມຮູ້ສຶກອັນນ່າ ຕໍ່ກັບລົດໄຟຟ້າເນາະ ສ່ວນໂຕແທ້ໆນະ ເພາະວ່າຂ້ອຍກໍບໍ່ໄດ້ມີລົດນ້ຳມັນ ລົດໃຫຍ່ອີ່ຫຍັງພໍປານໃດນະ ຂ້ອຍວ່າໂອເຄຂະໜາດເລີຍ ເພາະວ່າຄັນລົມນຳໝູ່ນະນີ້ ຄັນມີໝູ່ນະ ຂ້ອຍກໍແນະນຳໄດ໋ ຄັນມີໝູ່ແຮ່ງແບບບ້ານເຂົາເຈົ້າຢູ່ໄກແດ່ ຕ້ອງທ່ຽວມາວຽກແດ່ນະ ມັນຄິດຫຼາຍວ່າ ໂອ້ ຂ້ອຍຖາມໝູ່ຂ້ອຍຫັ້ນນະ ເດືອນໜຶ່ງມຶງທ່ຽວວຽກອັນນີ້ ເດືອນໜຶ່ງປະມານເທົ່າໃດ? ມັນກໍບອກວ່າປະມານ 2 ລ້ານປາຍ 3 ລ້ານ. ຂ້ອຍກໍຕອບມັນຄືກັນ ມັນຖາມເນາະ ຂອງມຶງເທົ່າໃດ? ຂ້ອຍກໍບອກວ່າ ສ່ຳໆກັນ ແຕ່ຂອງຂ້ອຍເປັນປີໜຶ່ງ ບໍ່ແມ່ນເດືອນໜຶ່ງ. ຄວາມວ່າມັນ ຫັ້ນລະ ຊ່ອຍເຮົາໄດ້ ປະຢັດອີ່ຫຼີ. ແລ້ວກະມັນມີຄວາມເຊື່ອໜຶ່ງໃດ໋ ບໍ່ແມ່ນຄວາມເຊື່ອ ຄວາມເຂົ້າໃຈ ຄວາມເຂົ້າໃຈຖືກເຂົ້າໃຈຜິດກໍບໍ່ຮູ້ເນາະ ທີ່ອັນມັນຊິມີແຫຼະວ່າ ມັນມີອັນນ່າ ເວລາຂອງມັນນະ ເຂົາເອີ້ນວ່າຫຍັງກໍອັນນ່າ ເວລາໃຊ້ງານຂອງມັນຫັ້ນນະ ດົນຫຼາຍມັນ ເຂົາເຈົ້າກໍວ່າ 7 ປີ 8 ປີນະ ແຕ່ອັນນີ້ເທົ່າທີ່ຮູ້ເນາະ ບໍ່ຮູ້ວ່າຖືກຜິດ ແບບມັນບໍ່ແມ່ນ 8 ປີ ມັນບໍ່ໜ້າຈະແບບ ປຶບເລີຍ ເຂົ້າໃຈບໍ່? ມັນອາດຈະ ໂອເຄ ໃຊ້ງານໄດ້ກິໂລແມັດໜ້ອຍລົງບໍ ຫຼືນັ້ນນີ້ອີ່ຫຍັງນະ ແລ້ວກໍຄິດວ່າຕໍ່ໄປແບັດເຕີຣີກໍໜ້າຈະຖືກລົງມັ້ງ. ອູ້ ລົດໄຟຟ້າຕ້ອງເຂົ້າແລ້ວແຫຼະ ບໍ່ວ່າລົດຈັກລົດໃຫຍ່. ເຫັນບໍ່ ຕັດເຂົ້າໂຄສະນາອີກແລ້ວ. ກໍສະແດງວ່າຄັນມາຖາມກໍແນະນຳໃຫ້ໃຊ້ຢູ່. ແມ່ນ ແນ່ນອນ ແຄ່ຕ້ອງເບິ່ງເລືອກຕາມອັນນ່າ ໜຶ່ງກັບ ແບຣນທີ່ໄວ້ໃຈ ສະໄຕເນາະ ແມ່ນ ລົດສະນິຍົມ ອັນນ່າ ການດີໄຊເນາະ ແລ້ວກະ ໂອເຄ ເລື່ອງຄວາມເຊື່ອຖືຂອງແບຣນ ສຶກສາໜ້ອຍໜຶ່ງຫັ້ນແຫຼະ ວ່າມັນຄວນຈະອັນນີ້ ອັນນີ້ ອັນນ່າ ຮັບປະກັນຫຼັງການຂາຍ ອັນນັ້ນອັນນີ້ ບໍ່ຮູ້ເນາະ ກໍບໍ່ຮູ້ ກໍຄິດວ່າກໍດີ ແຕ່ເຊິ່ງລົດນ້ຳມັນກໍຊິດີ ເພາະນັ້ນຂອງມັນຫັ້ນລະ. ບໍ່ມີຂໍ້ບໍ່ດີເລີຍຫວາ? ເວົ້າຂໍ້ໜຶ່ງສັ້ນໆ ໄວໆ ບໍ່? ບໍ່ຮູ້ແຫຼະ ຍັງບໍ່ເກີດຂຶ້ນ ຍັງບໍ່ເກີດຂຶ້ນເລີຍ ບໍ່ເຫັນຂໍ້ບໍ່ດີເລີຍ. ກໍມີຢູ່ມັ້ງ. ແຕ່ຕົວດີມັນອາດຈະຖ້ວມເດ້. ມີຢູ່ແລ້ວແຫຼະ ເກີດຂຶ້ນ ຄືລົດຂ້ອຍກໍມີ ມັນກໍມີແບບຈົກໆ ແຈັກໆ ຈັກໄດ້ຄືເວົ້າແຫຼະ ເປັນຄົນບໍ່ໄດ້ຮູ້ເລື່ອງອີ່ຫຍັງນີ້ພໍປານໃດ. ໂອເຄ ກໍເອົາເວົ້າສ່ຳຮູ້ ເວົ້າສ່ຳປະສົບການເຈົ້າຂອງ. ແມ່ນໆໆ ເຈົ້າໃຊ້ຕົວຈິງອີກເດ້ ມັນກໍອັນນີ້ແຫຼະ. ແມ່ນໆໆ ອາດຈະມີຫຼາຍມັ້ງ ແຕ່ກູບໍ່ຮູ້ມັ້ງ. ອາດຈະ ໂອເຄ ອາດຈະເກີດຂຶ້ນຢູ່ໃນລົດຂ້ອຍແຫຼະ ແຕ່ຂ້ອຍບໍ່ຮູ້ກໍມີ. ໂອເຄ ເຮົາກໍໄດ້ຄວາມຮູ້ເລື່ອງຂອງ ຫັ້ນແຫຼະ. ຢ່າງໜ້ອຍກໍ opinion ຂອງເຈົ້ານະ ຢ່າງໜ້ອຍກໍມຸມມອງຂອງເຈົ້າໃນເລື່ອງຂອງຕັດສິນໃຈ. ຄັນໃຜກຳລັງຕັດສິນໃຈຢາກເລືອກຊື້ນີ້ ຂ້ອຍວ່າໄດ້ແລ້ວໄດ໋ນີ້ ວ່າໄດ້ລະ. ບໍ່ ຄັນຂ້ອຍຊິຊື້ ຂ້ອຍຊິຊື້ ຂ້ອຍກໍຢ່າງໜ້ອຍຂ້ອຍກໍໝັ້ນໃຈລະ ຂ້ອຍຊິຊື້ລົດໄຟຟ້າຄືກັນ. ບໍ່ ແຕ່ບໍ່ຢາກໃຫ້ອັນນ່າ ເບິ່ງແລ້ວອັນນ່າ ເຊຍຫຍັງບໍ່ແມ່ນໄດ໋. ສຸດທ້າຍແລ້ວມັນກໍໃຫ້ໄປສຶກສາຫັ້ນແຫຼະ. ບາງທີມັນ ແຕ່ລະຄົນມັນຄວາມເໝາະສົມມັນຕ່າງກັນຫັ້ນນະ. ຄັນສົມມຸດວ່າເຈົ້າເດີນທາງໄກໆຫຼາຍໆຕະຫຼອດເນາະ ອາດຈະ ເນ່ຍ ມັນມີມາໃໝ່ເດ້ ມັນຫຼາຍໆ ຄືພວກລົດກຶ່ງນ້ຳມັນ ກຶ່ງອັນນ່າ ໄຟຟ້າຫັ້ນເດ້ ແມ່ນບໍ່ລະ? ອາດຈະເໝາະກໍມີ. ນັ້ນແຫຼະ ເທົ່າທີ່ຮູ້ເດ້ນີ້. ກໍເບິ່ງຄວາມເໝາະສົມຂອງຕົວເອງ. ແມ່ນ ແມ່ນ. ກ່ອນຊິມາເນາະ ກຽມຄຳຖາມ ມີຄຳຖາມ ມາຄືກັນ ຊິວ່າຄຳຖາມກໍແບບສິ່ງທີ່ຢາກຮູ້ໄປ ແລ້ວກະລີກໍໜ້າຈະຮູ້ເລື່ອງພວກນີ້ຫຼາຍ ໂດຍເບິ່ງວຽກ ແລ້ວກະຄວາມເປັນລີມາແຕ່ໃດ. ຄືເລື່ອງແຟຊັ່ນເວີຍ ອັນນ່າ ຫັ້ນແຫຼະ ຄຳນີ້ມັນກວ້າງບໍ່? ແບບວ່າ ສົມມຸດຂ້ອຍຢາກຮູ້ວ່າ ນິຍາມຂອງແຟຊັ່ນ ຫຼື ອີ່ຫຍັງບາງຢ່າງ ຂ້ອຍຕ້ອງຖາມຈີມຈັ່ງໃດ? ອັນນີ້ບັດຂ້ອຍຕອບແລ້ວ ແລ້ວຂ້ອຍກໍຊິແຊ ຂ້ອຍກໍຊິຂໍນຳເຈົ້ານຳ. ແຟຊັ່ນຢາກເວົ້າກວ້າງກໍໄດ້ເດ້. ເອີ ນັ້ນແຫຼະ ມັນກວ້າງແຫຼະ. ເວົ້າກວ້າງກໍໄດ້. ກວ້າງ ຂ້ອຍວ່າແຟຊັ່ນຢູ່ນຳທຸກບ່ອນເລີຍ. ຂ້ອຍ ແຟຊັ່ນມັນແມ່ນ ຕອບໄວໆ ມັນບໍ່ແມ່ນແຄ່ການແຕ່ງໂຕຫັ້ນນະ. ຂ້ອຍວ່າແຟຊັ່ນມັນ ຂ້ອຍຄິດວ່າມັນໝາຍຄວາມວ່າແມ່ນຫຍັງທີ່ຮິດຕອນນັ້ນ. ແລ້ວວັນນີ້ຂ້ອຍຄິດວ່າມັນຢູ່ນຳທຸກບ່ອນ. ກໍຄືຕອນນີ້ເຂົາເຈົ້າຂາຍຫຍັງ ສຳລັບຂ້ອຍກໍແມ່ນແຟຊັ່ນ ແມ່ນຫຍັງມາຕອນນີ້. ສົມມຸດວ່າຫັ້ນນະ ສົມມຸດວ່າ GPU CPU ອອກມາ ກໍເລື່ອງນັ້ນ. ສົມມຸດວ່າເລື່ອງ ຂ້ອຍຖືວ່າເປັນແຟຊັ່ນ ມັນອາດຈະບໍ່ໄດ້ເວົ້າວ່າແຟຊັ່ນຕົງໆ ຄວາມຮູ້ສຶກຂ້ອຍວ່າແມ່ນຫຍັງກຳລັງມາຕອນນັ້ນຊື່ໆ ໃນເລື່ອງຂອງຫຍັງ ອາດຈະເວົ້າເລື່ອງຂອງນັ້ນເນາະ ເຂົາຈະເວົ້າເລື່ອງຂອງສັງຄົມທົ່ວໄປ ສ່ວນ AI ຊີ້ ຂ້ອຍບໍ່ອາດເວົ້າວ່າມັນເປັນແຟຊັ່ນຊະ ແມ່ນຫຍັງທີ່ກຳລັງມາຕອນນັ້ນ ແມ່ນຫຍັງທີ່ກຳລັງມາຕອນນັ້ນ ເທຣນນັ້ນກໍໄດ້ເນາະ. ເວົ້າວ່າເທຣນຊະ ອັນນີ້ເວົ້າວ່າເທຣນກໍໄດ້ ເວົ້າວ່າເທຣນຕອນນີ້ແມ່ນຫຍັງຈັ່ງຊີ້ກໍໄດ້. ດຽວນີ້ເຂົາເຈົ້າກໍລົມກັນເລື່ອງນັ້ນ ຍຸກກ່ອນໜ້ານີ້ເຂົາເຈົ້າກໍເວົ້າເລື່ອງໂດຣນຫຍັງຊີ້ນະ. ແລ້ວນີ້ເຮົາອ້ອມມາຊະ ມັນກໍຊິໄກໂພດ ຄັນເວົ້າເລື່ອງນັ້ນ ຂ້ອຍເຊື່ອວ່າມັນຢູ່ໃນທຸກອັນ ເທຣນ ແຟຊັ່ນ ຫຼືຫຍັງກໍຢ່າ. ບັດນີ້ອ້ອມມາເລື່ອງ ຄັນຊິເວົ້າເລື່ອງເຄື່ອງນຸ່ງການແຕ່ງໂຕ ທີ່ຈິງຢາກຮູ້ຕົວນັ້ນ ມັນກໍແມ່ນແຟຊັ່ນເນາະ ຄັນຊິເວົ້ານະ ກໍແຟຊັ່ນວ່າອັນໃດຮິດອັນໃດ ຄັນຢາກເວົ້າຈັ່ງຊັ້ນໃດ ຄັນຢາກເວົ້າຈັ່ງຊັ້ນ ຕອນນີ້ຮິດອັນໃດ ຕອນນີ້ໃຜໃສ່ຫຍັງ ຫຍັງຊີ້ ມັນກໍຊິມີຄລາສສິກຂອງມັນ ທີ່ວ່າເປັນໃສ່ສູດຜູກໄທບໍ ຫຍັງຊີ້ ຫຼືວ່າອື່ນໆ ຫຼືວ່າຂາເດບ ຊົງຣັອກສະຕາ ຫຼືອີ່ຫຍັງກໍຢ່າ ແຕ່ມັນກໍຊິມີຂຶ້ນລົງຂອງມັນອີກ ວ່າຕອນນີ້ເຂົາເຈົ້າໃສ່ຫຍັງ. ຄັນມາໃສ່ຂາເດບຕອນນີ້ ສົມມຸດສຳລັບບາງອັນນະ ສຳລັບບາງອັນ ຂ້ອຍນີ້ເຄີຍໃສ່ຂາເດບນະ ຂ້ອຍວ່າຂາເດບແມ່ງເທ່ທີ່ສຸດໃນໂລກ. ໂອ້ ຄິດພາບບໍ່ອອກ. ເຄີຍ ມັນມີຊ່ວງໜຶ່ງຄົນໃສ່ຂາເດບ ເຈົ້າ ອັນນີ້ອາດຈະບໍ່ທັນເດ້. ຂ້ອຍຮູ້ ຂ້ອຍຮູ້ຄົນໃສ່ຂາເດບ ແຕ່ວ່າຂ້ອຍຄິດພາບເຈົ້າໃສ່ຂາເດບບໍ່ອອກ. ເຈົ້າເກັດບໍ່? ຄົນທີ່ຄິດວ່າບໍ່ໃສ່ກໍໃສ່ ແມ່ນ ວ່າເຈົ້າ ທີມງານຈະໄປຫາຮູບມາແລ້ວກໍພໍ. ທີ່ວ່າມັນຊ່ວງທີ່ແບບວ່າຂາເດບລຸ້ງ ແລ້ວມັນນີ້ກໍມາເວົ້າໃຫ້ຂາໂຕ່ງທີ່ໃສ່ຕອນນີ້ ຂາກວ້າງຫັ້ນນະ ຄິດໄປຕອນນັ້ນ ຄັນຊິໃຫ້ມາໃສ່ຂາໂຕ່ງ ນະ ຕອນນັ້ນນະ ຂາເດບດຳ ຈັ່ງໃດກໍບໍ່ໃສ່ ຈ້າງເງິນໃຫ້ໃສ່ກໍບໍ່ໃສ່ ແລ້ວກໍເຂົາເຈົ້າຊິເວົ້າວ່ານັ້ນອັນນີ້ພ້ອມຫັ້ນນະ. ກັບມາ ນະ ຕອນນັ້ນກັບເວົ້າໄປກ່ອນເນາະ ກໍມີສົ່ງພີ່ນ້ອງເດ້ ສົ່ງຕົງໆມາຈາກອາເມລິກາ ແບຣນນັ້ນແບຣນນີ້ທີ່ມັນເປັນຂາໃຫຍ່ໆ ບາງທີຂາສາມສ່ວນເປັນຢີນຫຍັງຊັ້ນຊີ້ ເຮົາກໍເວົ້າເລີຍ ມັນບ້າ ໃຜຊິໃສ່ ຄວາມວ່າມັນບໍ່ໄດ້ໃສ່ກັນຕອນນັ້ນ ໃນຊ່ວງເວລາ ມັນບໍ່ແມ່ນແຟຊັ່ນຕອນນັ້ນ ມັນບໍ່ແມ່ນເທຣນດິງຕອນນັ້ນ ບໍ່ໄດ້ມີຄົນຢາກໃສ່ຕອນນັ້ນ ມັນກະປະມານນັ້ນ. ອັນນີ້ເຮົາເວົ້າແຟຊັ່ນອ້ອມໆກ່ອນເນາະ ມາຮອດຕອນນີ້ເນາະ ເອົາຂາເດບມາໃຫ້ເບິ່ງຫຍັງຊີ້ນະ ມັນກະຄິດຍາກເດ້ ສຳລັບຄົນບາງຄົນ ຄົນບາງຄົນອາດຈະໃສ່ ບໍ່ຄ່ອຍເຫັນເນາະ. ແມ່ ຄັນເຫັນມັນໜີບເຂົ້າໄປແບບວ່າຄືພີ່ຕູນສະໄໝຕະກີ້ຊີ້ ອັນ ເພາະວ່າອັນນີ້ຂ້ອຍນະ ເປັນຄົນທີ່ເວົ້າເລື່ອງແຟຊັ່ນ ເຂົ້າໃຈແຟຊັ່ນນະ ເປັນສູນເລີຍນະ ແທບຈະຕິດລົບດ້ວຍຊ້ຳໄປ. ອີ່ຫຼີ ຍິ່ງແຕ່ກ່ອນນີ້ແມ່ງແບບໂຄດບໍ່ເຂົ້າໃຈ ແລ້ວກະດ້ວຍຄວາມບໍ່ເຂົ້າໃຈນະ ມະນຸດເຮົາມັນຊິແບບເສືອກໄປຕໍ່ຕ້ານນຳອີ່ຫຍັງບາງຢ່າງນະ ແລ້ວກະດ້ວຍຄວາມເປັນເດັກສິ້ນໜ້ອຍໜຶ່ງຫຍັງຊີ້ນະ ແລ້ວໄປອັນນ່າ ເຂົ້າໃຈຜິດວ່າມັນຕ້ອງແບບຈັ່ງອັນນັ້ນອັນນີ້ ທີ່ຈິງໃນຫົວນະ ຢາກໃຫ້ມັນອອກມາເຊີ ຫຼື ອີ່ຫຍັງບາງຢ່າງຫັ້ນນະ ແຕ່ວ່າພາບສ່ວນໃຫຍ່ທີ່ກັບໄປເບິ່ງ ແລ້ວກະຄົນທີ່ເຫັນນະ ໄອ້ເหี้ຍ ມັນເປັນໂຮມເລສຫຼາຍກວ່າເຊີ ຂ້ອຍນະ ແທ້ໃດ ຮອດທຸກມື້ນີ້ຄືກັນ ແຕ່ວ່າມັນໄຄແຕ່ມັນມີຊ່ວງອັນນ່າ ຫຼາຍປີກ່ອນນີ້ ຂ້ອຍອັນນ່າ ມີນ້ອງທີ່ອັນເຮັດວຽກນຳກັນເນາະ ແນະນຳ ທີ່ຈິງກໍແນະນຳແຕ່ດົນແຫຼະ ແຕ່ວ່າຂ້ອຍຫັ້ນແບບມັນເຂີນນະ ເຮົາບໍ່ຮູ້ເລື່ອງການແຕ່ງໂຕ ຫຼື ອີ່ຫຍັງກໍແລ້ວແຕ່ເນາະ ແລ້ວຊິໃຫ້ເຮົາມາລອງນະ ໄອ້ເหี้ຍ ມຶງໃສ່ເກີດມັນເຂີນນະ ເຈົ້າ ເຈົ້າເກັດຄົນທີ່ບໍ່ຮູ້ແຟຊັ່ນ ແລ້ວແບບ ຄືຂ້ອຍຫາກໍໄດ້ມາເລີ່ມໃສ່ຂາໃຫຍ່ຂຶ້ນມາໜ້ອຍໜຶ່ງແດ່ນະ ກ້າໃສ່ໜ້ອຍໜຶ່ງ. ທີ່ຈິງມັນດູດີເດ້ ຂ້ອຍກໍເບິ່ງວ່າ ເອີ ກູກໍແຍງໄວ້ ກູກໍດູດີ ເປັນຫຍັງຄືບໍ່ໃສ່? ມັນບໍ່ແມ່ນວ່າ ທີ່ຈິງຄວນຕາມເທຣນເນາະ ແຕ່ຂ້ອຍຫັ້ນມັນຄ້າຍໆ ຄືແບບບໍ່ກ້ານະ. ແບບຢ້ານມັນບໍ່ຄືບໍ່ ຢ້ານແບບເຂົາເຈົ້າຊິເບິ່ງແບບໄວລຸ້ນໂພດບໍ່ ໝາຍເຖິງແບບເຮົາຢາກເປັນໄວລຸ້ນຫັ້ນລະ ແຕ່ແບບ ເອີຍ ຊິວ່າຈັ່ງໃດວະ ມັນມີອັນ ເຫັນຂ່າວອັນ ຊິເອົາຂ່າວໜຶ່ງມາປຽບທຽບຢູ່ເກົາຫຼີນະ. ມັນມີອັນນ່າ ຄົນທີ່ມີອາຍຸນິດໜຶ່ງ ທີ່ຈິງບໍ່ໄດ້ເຖົ້າສ່ຳນານະ ແລ້ວເຂົາເຈົ້າແຕ່ງໂຕແບບໂຄດໄວລຸ້ນ ແລ້ວແມ່ງຖືກເວົ້າໃຫ້ ຖືກເບິ່ງວ່າ ເອີຍ ເຫຍ ເຖົ້າແລ້ວພະຍາຍາມເດີ ອີຫຍັງຊີ້ນະ ໃນຫົວແບບ ໃນຫົວຄິດແບບຊັ້ນ ແຕ່ວ່າທີ່ຈິງອະນະ ກໍຮູ້ເລີຍວ່າໃຜຊິສົນມຶງ ແຄ່ແບບມັນເຂີນຊື່ໆ. ຢູ່ຍີ່ປຸ່ນເນາະເວົ້ານີ້? ໜ້າຈະເປັນຂ່າວເກົາຫຼີ. ໂອເຄ ໂອເຄ. ແຕ່ວ່າຕອນນີ້ຫັ້ນເປີດໃຈແດ່ ເລີ່ມເປີດໃຈ. ບໍ່ ຄວາມຈິງມັນກໍບໍ່ແປກ ແຕ່ກໍຍັງບໍ່ມີຄວາມເຂົ້າໃຈເລີຍ. ມັນກໍບໍ່ແປກ ມັນກໍບໍ່ແປກ. ແລ້ວບັດນີ້ຄວາມໝາຍກໍຄື ຄັນຊິວ່າຂ້ອຍນຳທຸກເທຣນບໍ່ ແນ່ນອນບໍ່ ມັນມີອັນອື່ນ ສາຍອື່ນໆອີກຫັ້ນນະ. ນີ້ແຫຼະ ຂ້ອຍກໍແຕ່ງ ຂ້ອຍບໍ່ໄດ້ ຂ້ອຍຊິບໍ່ເວົ້າເລີຍວ່າຂ້ອຍກໍແຕ່ງແນວນີ້ມາແຕ່ໃດ ເຊື່ອວ່າບໍ່ມີໃຜເປັນແນວນັ້ນ. ຄັນຄິດດີໆ ຂ້ອຍເຊື່ອວ່າບໍ່ມີໃຜເປັນແນວນັ້ນ ຊື່ໆ ຂ້ອຍເຊື່ອວ່າບໍ່ມີໃຜເປັນແນວນັ້ນ. ບໍ່ມີໃຜໃສ່ເສື້ອໂຕນ້ອຍໆ ຄືຍຸກ 70 ຄັນໃຜ ໝາຍເຖິງວ່າໃສ່ຕະຫຼອດເດ້ ໃສ່ຕະຫຼອດເລີຍ. ຍຸກນີ້ອາດຈະເປັນຍຸກທອງຂອງແຟຊັ່ນສຳລັບຂ້ອຍ ທີ່ຄົນແຕ່ງຫຍັງກໍໄດ້. ແມ່ນບໍ່? ສຳລັບຂ້ອຍ ຄົນແຕ່ງຫຍັງກໍໄດ້ ຄົນແຕ່ງຫຍັງກໍເທ່ ສຳລັບຂ້ອຍ ລະເປັນໂຕຂອງຕົວເອງ ລະຄວາມເປັນນຳທີ່ດີ ບໍ່ແມ່ນຜູ້ນຳ ບໍ່ແມ່ນນຳເທຣນ ນຳແຟຊັ່ນແມ່ນຫຍັງດອກ. ຄວາມໝາຍວ່າມັນຄວນຈະຮູ້ສຶກຄືທຳມະຊາດ. ຂ້ອຍບໍ່ຮູ້ວ່າຄົນອື່ນຄິດຈັ່ງໃດ ແຕ່ຂ້ອຍຮູ້ສຶກທຳມະຊາດເອງ. ຂ້ອຍແຕ່ງ ຂ້ອຍບໍ່ໄດ້ຮູ້ສຶກວ່າຂ້ອຍຕ້ອງຝືນໄປຊື້ນັ້ນຊື້ນີ້. ມັນມີເທຣນອັນອື່ນຫຼາຍອັນທີ່ຂ້ອຍນຳບໍ່ໄດ້ ຂ້ອຍກໍບໍ່ນຳຄືກັນ. ມັນມີຫຼາຍໆອັນ ອັນໃດທີ່ເຮົາແຕ່ງເຮົາກໍ ມັນກໍນັ້ນດີ. ເສື້ອຄອຂາດ ຂ້ອຍອິນໄດ໋ ເພາະມັນເກົ່າໆນະ ຂ້ອຍໂຄດອິນ ຂ້ອຍກໍອິນຄືກັນ. ອັນນັ້ນກໍເປັນອັນໜຶ່ງ ເປັນແຟຊັ່ນໜຶ່ງ ສົມມຸດວ່າຫັ້ນນະ ເປັນເທຣນໜຶ່ງທີ່ວ່າ ເຂົ້າມາ ນະ ຕອນນີ້ ເຊິ່ງວ່າສຳລັບສ່ວນໂຕຂ້ອຍ ບໍ່ລະດັບໃດໜຶ່ງຄົນ ສຳລັບຂ້ອຍນຳແຟຊັ່ນ ສຳລັບຂ້ອຍ ບໍ່ອັນໃດກໍອັນໜຶ່ງ ວິທີການເວົ້າ ວິທີການ ຂ້ອຍເຊື່ອວ່າແວ່ນຕາອັນນີ້ແບບນີ້ ມັນບໍ່ໄດ້ເປັນແຟຊັ່ນມາຕະຫຼອດ. ຂ້ອຍເຊື່ອມັນຮອດຕາມທີ່ວ່າ ມັນແຄ່ເຮົາບໍ່ໄດ້ຮູ້ສຶກຫຍັງ ມື້ໜຶ່ງແມ່ນບໍ່? ແມ່ນໆ ເຮົາຄືບໍ່ໄດ້ຮູ້ສຶກຫຍັງໃນການທີ່ຈະນຳຊື່ໆ. ຄືເຈົ້າເວົ້າ ຄັນສົມມຸດວ່າ ໂອ້ ເຈົ້າຮູ້ສຶກວ່າ ໂອເຄ ຂ້ອຍເລີ່ມຮູ້ສຶກສະບາຍແລ້ວທີ່ຈະໃສ່ໂສ້ງຂາໃຫຍ່ຂຶ້ນ ມັນບໍ່ກ່ຽວກັບວ່າເຈົ້ານຳເທຣນ ຍ້ອນວ່າກະແສມັນມາ ເຈົ້າຂ້ອຍບອກ ຄົນມັນເປັນຈັ່ງຊີ້ຊື່ໆ. ມັນທຳມະຊາດ. ຂ້ອຍຮູ້ສຶກວ່າຮອດຈຸດໜຶ່ງ ຄັນກູບໍ່ຕາມ ກູກໍຮູ້ສຶກແປກແຍກໂພດ ຄ້າຍໆຄືແບບເປັນມະນຸດທີ່ ເອີຍ ມຶງ ທີ່ຈິງກໍບໍ່ໄດ້ອີ່ຫຍັງນະ ແຕ່ວ່າສຸດທ້າຍແລ້ວມັນກໍຈັກແຫຼະ ມັນຊິອ່ອນແອປານນັ້ນທີ່ຈະຢ້ານຄົນເບິ່ງເຮົາຈັ່ງຊັ້ນຈັ່ງຊີ້ຫັ້ນນະ. ແລ້ວມັນບໍ່ໄດ້ຄວາມຮູ້ສຶກວ່າເຮົາຕາມດ້ວຍຊ້ຳ ມັນຊິຮູ້ສຶກເອງຊື່ໆ ມັນຊິຮູ້ສຶກເອງຊື່ໆ. ກະນັ້ນແບບຄັນຄົນບໍ່ໄດ້ຕາມກໍບໍ່ໄດ້ຜິດຫຍັງ ແຕ່ຂ້ອຍລະດັບໃດໜຶ່ງຄົນຕາມ ຕາມຫຼາຍໆອັນທີ່ເຮົາບໍ່ໄດ້ຮູ້ສຶກໂຕດອກວ່າ ອໍ ມັນຜ່ານຍຸກນີ້ມາແລ້ວ ມັນຜ່ານນີ້ໄປແລ້ວ ຊົງຜົມແນວນີ້ໃຜຊິໄປຕັດ. ຂ້ອຍເຊື່ອວ່າມັນກໍມີຍຸກໜຶ່ງທີ່ຊົງຜົມນີ້ເຂົາບໍ່ຕັດ ອັນນັ້ນຂ້ອຍເຊື່ອແນວນັ້ນຊື່ໆ. ເຂົາຊິຈົ່ງຍາວໆ ຄືເສີນຫຼົງສະໄໝແຕ່ກີ້ບໍ ອີ່ຫຍັງກໍວ່າກັນໄປ. ຂ້ອຍຄິດວ່າແນວນັ້ນຕະຫຼອດ. ຂ້ອຍຄ່ອນຂ້າງຈະໝັ້ນໃຈດ້ວຍຊ້ຳວ່າເຮົາຕາມໂດຍທີ່ເຮົາບໍ່ໄດ້ຮູ້ໂຕ. ອາດຈະຄົນແປກໃໝ່ແດ່ ເຂົາແຄ່ເຮັດໄປກ່ອນຊື່ໆ ອາດຈະເປັນລ້ຳກ່ອນເວລາບໍ ຫຍັງຊະ. ຂ້ອຍກໍບໍ່ໄດ້ເວົ້າໄດ້ວ່າເວລາມັນຊິໄປຮອດ ເຂົາເຈົ້າຊິແຕ່ງໂຕແນວນັ້ນແນວນີ້ ແຕ່ວ່າກໍນັ້ນແຫຼະ ອັນນັ້ນແມ່ນເລື່ອງຂອງແຟຊັ່ນ ເລື່ອງຂອງແຟຊັ່ນ. ອັນນີ້ເຮົາກໍເປັນສາຍໜຶ່ງຕ່າງຫາກອີກ ກໍຄ່ອຍເວົ້າໃຫ້ຟັງ ເຮົາກໍເປັນແຄ່ສາຍນ້ອຍໆ ຈາກແຟຊັ່ນອ້ອມໂລກທີ່ເຂົາໃສ່ກັນແນວໃດ. ບາງຄົນກໍສົນແດ່ ຄົນສົນເທື່ອລະໜ້ອຍ ບາງຄົນສົນເຕັມ ມັນກໍແລ້ວແຕ່ ບາງຄົນກໍພໍນຳແຕະໆໜ້ອຍໜຶ່ງກໍພໍ ບາງຄົນກໍຕາມທຸກສາຍ ບາງຄົນກໍຂ້ອຍ comfortable ນຳໂຕນີ້ ບາງຄົນກໍມັກເຄື່ອງມືສອງ ຫຍັງຊີ້ເດ. ດ້ວຍຄວາມທີ່ອັນນ່າ ເບິດຕູ້ນະ ຂ້ອຍມີແຕ່ເສື້ອຍືດ ເສື້ອຍືດທີ່ ກັບເສື້ອຍືດຊື່ໆນີ້ນະ. ໂອເຄ. ຂ້ອຍຢາກໃຫ້ອັນນ່າ ມັນຮູ້ສຶກມັນມີຫຍັງແດ່ ຂ້ອຍກໍເລີຍມື້ສວຍນີ້ແວ່ຊື້ເສື້ອມືສອງ. ຊື້ເລີຍຫວານີ້? ເອີ ເສື້ອມືສອງ. ໂອ້ ຕັ້ງໃຈເນາະ. ໂອເຄ. ຢູ່ໃສ? ຊື້ເສື້ອມືສອງຢູ່ ນີ້ ຕາມ ຢູ່ທາງ ອັນນ່າ ຮ້ານໜ້າໄອເຕັກຫັ້ນເດ້. ໂອເຄ ໂອເຄ. ໂຕລະແສນປາຍ. ໂອເຄ. ກໍເລີຍ ທີ່ຈິງຄັນດົມນີ້ກໍມີກິ່ນມືສອງຊັດເຈນເລີຍ ເດ້. ທີ່ຈິງມັກເດ້ ເດ້ ມັກກິ່ນໂຕນີ້ຂະໜາດ. ແຕ່ວ່າຄວນຊັກກ່ອນຫັ້ນລະ ເຂົ້າໃຈບໍ່? ຄວນຊັກກ່ອນແນ່ນອນ. ກໍບໍ່ຄວນມາໃສ່ເລີຍແຫຼະ. ຕັດອອກກໍໄດ້ໂຕນີ້ນະ ຢູ່ເນາະ. ອັນນ່າ ອັນນີ້ບໍ່ແທ້ ອັນນ່າ ບໍ່ເລື່ອງເຄື່ອງມືສອງເນາະ ຄືເຫັນອັນລີບຄືຂາຍເຄື່ອງມືສອງ ເພາະວ່າຖາມນີ້ສົນໃຈ ເພາະວ່າໂດຍສ່ວນໂຕນະກໍມັກ ໂຄດມັກເລີຍ ແບບວ່າ ຄືໃສ່ເຄື່ອງໃໝ່ນະ ຂ້ອຍເປັນແຕ່ໃດນະ ແລ້ວຂ້ອຍຮູ້ສຶກເຂີນ ມັນແບບຄືສົມມຸດເກີບຊີ້ນະ ຄັນແຕ່ສະໄໝແຕ່ກີ້ເນາະ ຄັນໃສ່ເກີບນີ້ແມ່ນເກີບຄອນເວີດເນາະ ກູຕ້ອງໄດ້ໄປເຕະຂີ້ຝຸ່ນກ່ອນ ຫຼືວ່າອີ່ຫຍັງບາງຢ່າງກ່ອນ ມັນເຂີນເດ້ ສຳລັບຂ້ອຍເອງ. ໝູ່ຢ້ານໝູ່ເຍີ. ບັດເຫັນໝູ່ ໃສ່ເຄື່ອງໃໝ່ມັນກະດູດີນະ ກູຄືບໍ່ເຮັດແບບໃສ່ໄປໃສ່ແລ້ວກະແລ້ວ ກູຊິເຂີນເຮັດຫຍັງ? ທັງທີ່ວ່າເຕະໄປໝູ່ກະຮູ້ວ່າ ແໝ ເກີບໃໝ່ ກະເຍີ້ຍຄືເກົ່າ ທັງທີ່ວ່າມັນໃໝ່ມັນດູດີກວ່າ ແຕ່ວ່າກະ ອັນແຫຼະ ເຮົາທຸກມື້ນີ້ກະ ຫຼາຍຄົນເປັນເນາະ ຂໍຕັດເຂົ້ານີ້ກະແປັບໜຶ່ງ ຫຼາຍຄົນເປັນເນາະ ທີ່ວ່າບໍ່ກ້າໃສ່ ດຽວນີ້ເປັນບໍ່? ຢາກຮູ້ ຍຸກພວກເຈົ້າເປັນບໍ່ ວ່າໃສ່ເຄື່ອງໃໝ່ໄປໂຮງຮຽນ? ອາດຈະບໍ່ ອາດຈະມີຍຸກ ອາດຈະກ່ອນຂ້ອຍໜ້ອຍໜຶ່ງດ້ວຍຊ້ຳ ອາດຈະກ່ອນຂ້ອຍໜ້ອຍໜຶ່ງ ທີ່ວ່າເຮັດແບບວ່າ ໂອ້ ຖືກເຍີ້ຍໄດ໋ ແບບ ໂອ້ ເສື້ອໃໝ່ ຂ້ອຍເປັນຈັ່ງຊັ້ນ ຂ້ອຍກະເປັນ ຂ້ອຍເປັນຕອນຍັງນ້ອຍໆ ໂອ້ ເສື້ອໃໝ່ເວີຍ ໂອ້ຍ ຈັບເດີ ຫຍັງຊີ້ນະ ເປັນຫຍັງຂ້ອຍເຍີ້ຍເນາະ ແລ້ວກະຂ້ອຍຮູ້ສຶກວ່າໃນຕອນນັ້ນນະ ແຟຊັ່ນບໍ່ຫຼາຍອີກເດ້ ໄດ້ກັບມາເລື່ອງແຟຊັ່ນນະ ມັນບໍ່ຫຼາຍອີກ ຄັນຄິດພໍ້ແລ້ວແມ່ນ ຄັນເວົ້າເລື່ອງຊົງ ເຫັນບໍ່? ກ່ອນຊິເປັນເດຟຫຍັງທີ່ເວົ້ານະ ກ່ອນໜ້ານັ້ນແມ່ນກະໃສ່ຊົງຂາໃຫຍ່ໆຄືກັນ ແມ່ນ ແຕ່ມັນກະຊິມີແບບຫຼາຍໆຖົງອີກເດ້ ແມ່ນ ແລ້ວອັນນ່າ ເຂົາເອີ້ນວ່າຊົງຂີ້ໝ້ຽງ ແລ້ວຖົງ ແລ້ວກະມີສາຍອີຫຍັງບໍ່ຮູ້ ແລ້ວດຽວນີ້ມັນກະກັບມາເດ້ ແລ້ວ ກັບມາເດ້ ຊົງເຫັນກັບມາເນາະ ແມ່ນໆ ແຕ່ມັນກະຍັງບໍ່ຊັດເຈນປານນັ້ນ ແຕ່ວ່າມັນຊິໃສ່ຄູ່ກັນອັນໜຶ່ງ ກະຄືເສື້ອສາມສ່ວນ ເສື້ອເຊີດສາມສ່ວນ ເສື້ອສຸພາບທີ່ແຂນສາມສ່ວນ ເຈົ້າເຫັນບໍ່? ທ່ານເຫັນບໍ່? ອັນນີ້ມັນ ໂອ້ ຕ້ອງ ມັນໂຄດເປັນແຟຊັ່ນທີ່ແທບຈະຄົນຈະໃສ່ເບິດ ໂອເຄ ນະ ຄວາມຈື່ຕອນນັ້ນ ໂອເຄ ຄູ່ກັນນີ້ແຫຼະ ອັນຊົງ ອັນນ່າ ຊົງຂີ້ໝ້ຽງກັບເສື້ອແບບ ໂອ້ ຊົງຂີ້ໝ້ຽງ ຈື່ແລ້ວ ປ້າ ແມ່ງໂຄດດົນ ກັບອັນນ່າ ໂອເຄ ເສື້ອນີ້ນະ ເສື້ອເຊີດນີ້ນະ ໂອເຄ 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 ຂ້ອຍຢາກຊອກຮູບໃຫ້ເບິ່ງຂະໜາດ ດຽວໆ ໂອ້ ເຈົ້າພາແບບເປັນຄວາມຊົງຈຳທີ່ແບບ ເຂົາເຈົ້າເອີ້ນຊົງຂີ້ໝ້ຽງອີ່ຫຼີ ແຕ່ຂ້ອຍບໍ່ຈື່ດ້ວຍຊ້ຳວ່າ ມັນກະຂີ້ໝ້ຽງ ຕອນມັນເປັນແບບ ເປັນຮອຍຂີ້ໝ້ຽງຕອນບໍ່ ແຍ່ ມັນສີ ຄັນເຈົ້າບໍ່ເວົ້າມາຂ້ອຍກະບໍ່ຈື່ ສີທີ່ເປັນເທຣນ ມັນບໍ່ແມ່ນສີເປັນຢີນເດ້ ມັນສີເປັນສີຂີ້ໝ້ຽງ ອີ່ຫຍັງຈັກຢ່າງ ມັນເປັນສີແບບສີຂີ້ໝ້ຽງນີ້ນະ ດົນແຮງ ມັນກະພາກັນເອີ້ນຊົງຂີ້ໝ້ຽງ ໂອເຄ ຫັ້ນແຫຼະ ອັນນີ້ເວົ້າເລື່ອງກັນແບບ ຄິດພໍ້ເລື່ອງແຟຊັ່ນ ແລ້ວບັດນີ້ກັບມາເຄື່ອງມືສອງ ຫັ້ນແຫຼະ ເຄື່ອງມືສອງ ຄົນກະເວົ້າໄປ ສົມມຸດວ່າເດີ ສົມມຸດວ່າເດີ ອັນນີ້ສ່ວນໂຕຊະ ເຄື່ອງມືສອງວ່າ ເວົ້າວ່າ ມັນຮັກສາໂລກ ບໍ່ຢາກໃຊ້ເຄື່ອງຫຼາຍນັ້ນນູ້ນນີ້ແມ່ນບໍ່? ຄົນກະຊິເວົ້າໂຕນັ້ນຂຶ້ນມາແມ່ນບໍ່? ເຊິ່ງວ່າສ່ວນໂຕຂ້ອຍໄດ໋ ຂ້ອຍບໍ່ຮູ້ຄົນອື່ນ ມັນມີສ່ວນແຫຼະ ແຕ່ວ່າສ່ວນໂຕຂ້ອຍຢ່າງດຽວ ຂ້ອຍຄືວ່າມັນບໍ່ກ່ຽວ ຄົນແຄ່ຄືກັນນະ ຊິໃສ່ ຂ້ອຍຊິໃສ່ນະ. ແຕ່ຄັນຕອບແບບຊັ້ນ ຂ້ອຍວ່າມັນຊິດູດີບໍ່ລະ? ຄັນສົມມຸດເຈົ້າຖືກສຳພາດ ບໍ່ ຄັນຄົນມາຖາມ ຂ້ອຍກໍຕອບເລີຍ ປະຊົດນິດໜຶ່ງ ແມ່ນບໍ່ລະ? ສົມມຸດເຈົ້າຕ້ອງຖາມຂ້ອຍວ່າ ໂອ້ ເຈົ້າມັກເຄື່ອງມືສອງຍ້ອນຫຍັງ? ສ່ວນໂຕຂ້ອຍຄິດວ່າຄັນໃສ່ລະ ເພາະວ່າມັນເປັນການໝູນໃຊ້ເຄື່ອງເກົ່າ ແລ້ວ ບໍ່ຜະລິດຂີ້ເຫຍື້ອ ມັນແມ່ນບໍ່ຜະລິດຂີ້ເຫຍື້ອ ຢ່າງໜ້ອຍເຮົາກະບໍ່ໃຫ້ມັນເກີດເປັນ fast fashion ລົນນະລົງຊ່ວຍກັນ. ໂອເຄ ໜ້າຈະຖືກຊັງລະກູຕອນນີ້ ຕັດກ່ອນ ແມ່ນວ່າແລ້ວແຕ່ຄົນ ຄົນຄິດເອົານັ້ນມີ 100% ມີແນ່ນອນ ມີແນ່ນອນ ດີ ດີແລ້ວ ດີ ເພາະວ່າມັນເປັນ mindset ທີ່ດີ ແຕ່ວ່າ ມັນບໍ່ແມ່ນຄວາມຈິງ 100% ຊື່ໆນະ ມັນມີຄົນ ກູຄິດວ່າໄປລົນນະລົງຕໍ່ຕ້ານພວກ fast fashion ດີກວ່າ ຄັນສົມມຸດວ່າຊິອີ່ຫຍັງແບບຊີ້ນະ ກະນັ້ນແຫຼະ ກະຄືເວົ້າຊື່ໆວ່າມັນແຄ່ແບບວ່າບໍ່ໄດ້ແມ່ນກ່ຽວກັບວ່າ ໂອ້ຍ ອັນນ່າ ລົດຂີ້ເຫຍື້ອຊ່ວຍກັນ ໂລກຮອກໂລກຮ້ອນ ບໍ່ກ່ຽວ ຄົນແຄ່ຫາມາ ມັນຫາຍາກ ໂອ້ ມັນຫາຍາກ ອັນນີ້ສະເໜ່ຂອງມັນອີ່ຫຼີ ມັນຫາຍາກ ມັນຫາຍາກຂຶ້ນ ມັນຜ່ານການເວລາມາເດ້ ມັນເວົ້າເລື່ອງອື່ນໄປແລ້ວ ມັນເວົ້າເລື່ອງຜະລິດໃໝ່ ມັນກະບໍ່ຖືກໃຈຄືເກົ່າແລ້ວນະ ເຂົ້າໃຈບໍ່? ນັ້ນນີ້ ແລ້ວກະອາດຈະເລື່ອງລາວທີ່ຄົນເຂົາເຈົ້າຕິດມາແຕ່ນ້ອຍ ວ່າ ຂ້ອຍເຄີຍໃສ່ນີ້ ຂ້ອຍເຄີຍເຫັນພໍ່ຂ້ອຍໃສ່ ອີ່ຫຍັງກະວ່າກັນໄປ ມັນແມ່ນແບຣນທີ່ ໝາຍເຖິງວ່າມັນແມ່ນແບຣນວົງດົນຕີທີ່ເຂົາເຈົ້າມັກ ທີ່ເຂົາເຈົ້າແຕກແຍກກັນໄປແລ້ວ ຜະລິດກັນຕອນນັ້ນກະວ່າກັນໄປ ມັນຈະກ່ຽວກັບເລື່ອງນີ້ຫຼາຍກ່ອນ ສ່ວນໂຕຂ້ອຍກະແມ່ນແນວນັ້ນແຫຼະ ແລ້ວກະອື່ນໆນຳ ອື່ນໆນຳ ມັນມີເລື່ອງເລົ່ານັ້ນໂນ່ນນີ້ ແຕ່ເວລາຄົນກະເວົ້າຫັ້ນແຫຼະວ່າ ບາງຄົນຂ້ອຍຮູ້ວ່າເຂົາເຈົ້າເຟກຫັ້ນນະ ມັນແຄ່ແບບວ່າຂ້ອຍຮູ້ວ່າເຟກ ບໍ່ເຟກກະ ມຶງມັກ ມຶງແຄ່ ເຮົາແຄ່ຕາມ ບໍ່ແມ່ນມຶງອີກ ອາດຈະບໍ່ເຟກກະມີ ຄົນບໍ່ເຟກກະມີແນ່ນອນ ແຕ່ວ່າຂ້ອຍກະເບິ່ງອອກ ບາງຄົນທີ່ແບບ ມຶງກະຄືກູນີ້ນະ ກະແຄ່ຢາກນຳກັນໃສ່ຊື່ໆນີ້ນະ ມັນເທ່ ຄົນຫາກັນມາໃສ່ ໂດຍສະເພາະແລ້ວ ຄືວິນເທດມັນຕ້ອງຈັ່ງໃດອີກເນາະ ໃນຄວາມຄິດຂອງຂ້ອຍເນາະ ມັນມີເລື່ອງເລົ່າແລ້ວເນາະ ມັນມີໜ້ອຍຢ່າງດຽວກະບໍ່ພໍໄດ໋ ຄວາມໝາຍມັນມີໜ້ອຍ ມີໂຕດຽວ ຊິໃຜກະບໍ່ຫຼິ້ນໄດ໋ ສຳລັບສ່ວນໂຕຂ້ອຍມັນກະແບບ ຂ້ອຍມີໂຕດຽວຊີ້ ແລ້ວບໍ່ມີໃຜຫຼິ້ນນຳໄດ້ເລີຍ ແລ້ວມັນຊິເປັນໄດ້ ມັນຊິຂາຍຫຍັງໄດ້ ມັນມີບໍ່ລະແບບນັ້ນ ມີຢູ່ ຂ້ອຍວ່າມີແນ່ນອນວ່າຜະລິດໂຕດຽວນັ້ນໂນ່ນນີ້ ແຕ່ເຂົາເຈົ້າກະບໍ່ ມັນບໍ່ໄດ້ມາຢູ່ໃນການ conversation ບໍ່ແມ່ນການສົນທະນາດອກນະ ໂຕທີ່ມັນຈະດີແທ້ໆ ມັນຕ້ອງມີສ່ຳໃດສ່ຳໜຶ່ງ ເນາະ ພໍດີຫາຍາກ ເອີ້ນວ່າຫາຍາກ ພໍດີ ພໍດີຄົນພໍໄດ້ຈັບກັນໄດ້ເລັກໆນ້ອຍໆ ພໍດີມີນັ້ນມີນີ້ ມັນຕ້ອງມີສ່ວນປະສົມຂອງຫຼາຍໆຢ່າງ. ແລ້ວກໍຄືຂ້ອຍເວົ້າແຫຼະ ອາດຈະເປັນແບຣນທີ່ເຄີຍດັງ ມີປະຫວັດນັ້ນນູ້ນນີ້ມາ ນັ້ນນູ້ນນີ້ ເຊິ່ງວ່າຂ້ອຍກໍເວົ້າໃນແຕ່ຕົງສາຍຂ້ອຍ ເອົາຈັ່ງຊີ້ຊະ ຂ້ອຍກ້າວກ່າຍສາຍອື່ນບໍ່ໄດ້ ສາຍອື່ນຂ້ອຍເກືອບບໍ່ມີຄວາມຮູ້ເລີຍ ແມ້ແຕ່ second hand ເອງ ເຄື່ອງມືສອງ ເຄື່ອງວິນເທຈ ມັນກໍມີສາຍຂອງມັນເດ້ ສາຍທະຫານ ສາຍວົງ ສາຍ overprint NASCAR ສາຍກາຕູນ ສາຍໄລ່ມາມີເບິດ ເຂົາຈະແຕກແຍກສາຍກັນເບິດ. ເຊິ່ງວ່າຂ້ອຍບໍ່ຮູ້ເລື່ອງນັ້ນເລີຍ ຂ້ອຍບໍ່ຮູ້ເລື່ອງວົງເລີຍ ຈັບມາໃຫ້ຂ້ອຍເບິ່ງນີ້ ຂ້ອຍບໍ່ຮູ້ວ່າຕົວນີ້ເທົ່າໃດ. ຂ້ອຍຄິດວ່າຄົນ ອັນນ່າ ເຂົາເອີ້ນວ່າຫຼິ້ນຫວາ ຫຼິ້ນເຄື່ອງມືສອງ ມັນຊິຮູ້ເບິດ ບໍ່ແມ່ນເນາະ. ບໍ່ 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 ຕ້ອງຕົງສາຍ ຕ້ອງຕົງສາຍ. ອັນນ່າ ໂອ້ ໝາຍເຖິງວ່າຄົນຮູ້ເບິດກໍມີ ອາດຈະມີ ຂ້ອຍບໍ່ຮູ້ ພວກຊຳນານເສື້ອວົງກັບເສື້ອວົງ. ເວົ້າຢ້ຳອີກບາດໜຶ່ງ ຄົນທີ່ຮູ້ເບິດກໍມີ ອາດຈະມີ ຂ້ອຍບໍ່ຮູ້ ແຕ່ຂ້ອຍບໍ່ເຄີຍເຫັນສ່ວນໂຕຂ້ອຍ ລະແມ່ງເກັ່ງເບິດທຸກອັນ ບໍ່ເຫັນ. ຂ້ອຍບໍ່ຢາກເວົ້າຕັດວ່າບໍ່ມີດອກ. ເຊິ່ງມັນກໍຫຼາຍໂພດທີ່ຈະເນາະ ແບບສົມມຸດວ່າ ເອົ້າ ເສື້ອໜັງກະ ມັນກະມີຈັກເປັນ ເດ້ ອັນວ່າກະສາຍໜຶ່ງ ລ້ານໜັງເນາະ ສາຍໜຶ່ງ ວົງກະ ວົງໜ້າຈະແຄບສຸດເນາະ. ຄວາມໝາຍວ່າວົງອາດຈະກວ້າງສຸດຫວາ? ຫວາ ກະຄົນຫຼາຍ ບໍ່ ແຄບໝາຍເຖິງ ມັນບໍ່ໜ້າຈະມີແບບຫຼາຍໆວົງ ເພາະປານນັ້ນແບບເປັນພັນ ຢ່າງທີ່ມັນແມສດັງໆຫັ້ນນະ. ແຄບສຸດຄວາມໝາຍວ່າຫຍັງ? ກັບຄຳຖາມ ດຽວເດີ ຄວາມໝາຍວ່າຫຍັງ? ທົບທວນ ທວນ ເອົາຊິ ຂ້ອຍກໍຊິຕອບ ບໍ່ແມ່ນແຄບ ບໍ່ແມ່ນແຄບ ຈຳນວນ ບໍ່ ອັນນີ້ຂ້ອຍຮູ້ວ່າຫາຍາກເນາະ ມັນ ແຕ່ແບບວົງທີ່ມັນຄົນຫຼິ້ນກັນ ມັນແບບມີຫຼາຍແບບເປັນພັນບໍ່ ຫຼືວ່າແບບມີລະດັບຮ້ອຍ ຫຼືລະດັບສິບ ແບບພວກແບບດັງໆ. ໝາຍເຖິງຕອບແທນບໍ່ໄດ້ຊະ ເອົາ ຈະວ່າເອົາແປວ່າ ຂ້ອຍກໍຄິດວ່າບາງອັນມັນກໍກຳນົດມາເລີຍໄດ໋ ຂ້ອຍກໍເຫັນໄດ້ວ່າ ໂຕນີ້ນີ້ເຮັດມາ 11 ໂຕ ໂຕນີ້ອອກມາ 10 ໂຕ 20 ໂຕ. ກັບໄປໜ້ອຍໜຶ່ງກໍຄືມັນຈະມີໂຕລະບຸເລີຍແຫຼະວ່າໂຕນີ້ຜະລິດອອກມາຈັກໂຕ ບາງອັນຫັ້ນນະ ບາງອັນກໍມີແຫຼະ ມີ 10 20 ໂຕນັ້ນໂນ້ນນີ້ ກໍປະມູນກັນເປັນລ້ານຫຍັງກໍເຫັນກັນຫັ້ນນະ. ນີ້ແຫຼະສິ່ງທີ່ຂ້ອຍມະຫັດສະຈັນ ແບບ ເຫັນກັນເດ້ What ແບບໂຕລະ ສົມມຸດວ່າເປັນເງິນບາດເນາະ ເປັນ 3-4 ລ້ານບາດພຸ້ນຫວາ. ບາງທີກໍບໍ່ແມ່ນແບບ ເຂົາເອີ້ນວ່າເປັນເສື້ອທີ່ຜະລິດຂາຍ ລາງເທື່ອກໍເປັນເສື້ອ ເຂົາເອີ້ນວ່າສະຕາຟ ຫຼືເສື້ອແບບທວດອີ່ຫຍັງເນາະ ມັນປານນັ້ນພຸ້ນຫວາ. ອັນນີ້ແບບເວົ້າຄົນທີ່ບໍ່ຮູ້ຫຍັງເລີຍກ່ຽວກັບເລື່ອງພວກນີ້. ກະຄວາມຮູ້ທົ່ວໄປແຫຼະ ມັນອາດຈະ ຄົນທົ່ວໄປອາດຈະຮູ້ໃນບາງສ່ວນ ແລ້ວກະນັ້ນແຫຼະ ມັນກະມີໂຕວົງໂຕຫຍັງ ເວົ້າງ່າຍໆວ່າມັນມີຫຼາຍສາຍທີ່ວ່າຂ້ອຍກະບໍ່ໄດ້ຮູ້ທຸກສາຍ ຂ້ອຍກະຮູ້ພຽງແຕ່ສາຍຂ້ອຍ ວ່າຊັ້ນຊະໄປ. ເຊິ່ງວ່າກະບໍ່ຄິດຄືກັນວ່າທຳອິດຊື້ເອງນະ ທຳອິດຊື້ເອງ ກະບໍ່ຄິດວ່າຊິມີຄົນຊິມາຫຼິ້ນນຳ ຢູ່ລາວເດ້ ຢູ່ລາວແບບແຈັກເກັດໂຕລະ 15,000 18,000 ອັນນີ້ກໍ ໂຕລະ 8,000 ເລື່ອງລາຄາກໍເປັນສິ່ງທີ່ຂ້ອຍພະຍາຍາມທຳຄວາມເຂົ້າໃຈ. ຂ້ອຍກະ ອໍ ມີໝູ່ຫຼິ້ນນຳໃຄແດ່ ກໍພໍໄດ້ມີໝູ່ລົມກັນເລັກໆນ້ອຍໆ ມີລູກຄ້າທີ່ລົມກັນເຂົ້າໃຈ ມີລູກຄ້າທີ່ດີ ລູກຄ້າທີ່ລົມກັນເປັນໝູ່ເລີຍກໍມີ ແລ້ວກໍໄດ້ເຈີຄົນແປກໆຫຼາຍຢ່າງ ກໍດີໃຈ ມີຮ້ານຂຶ້ນມາກໍເປັນອັນໜຶ່ງທີ່ຂ້ອຍເວົ້າໄດ້ເລີຍວ່າພູມໃຈນີ້ ເດືອນໜ້ານີ້ຄົບປີໜຶ່ງທີ່ຂ້ອຍເປີດຮ້ານຈິງຈັງວ່າຊັ້ນຊະ ພູມໃຈ ເປັນອັນໜຶ່ງທີ່ຂ້ອຍເບິ່ງອອກເລີຍວ່າຂ້ອຍຈັ່ງໃດຂ້ອຍກໍເຮັດໄດ້ຈົນຮອດຂ້ອຍເຖົ້າຕາຍໄປພຸ້ນແຫຼະ ຂ້ອຍຊິເປີດໄປຕະຫຼອດ ຂ້ອຍບໍ່ໄດ້ແຄວ່າຊິໄດ້ບໍ່ໄດ້ ຂ້ອຍມັກຊື່ໆ ຂ້ອຍແຄ່ມັກ ມັກເບິ່ງມັກຫຍັງ ມັກແທ້ໆນະ. ຂ້ອຍບໍ່ຮູ້ລີຫຼາຍເນາະ ແຕ່ວ່າເທົ່າທີ່ເຫັນນະ ໂຄດຈະແບບນີ້ແຫຼະ ມັນໃນຫົວຂ້ອຍເວລາທີ່ເຫັນເຈົ້າມັນມີແຕ່ເລື່ອງຂອງແຟຊັ່ນ ແຟຊັ່ນ ເພາະວ່າສຳລັບຂ້ອຍນະ ຄືເວົ້ານະ ພວກຄົນທີ່ມີແຟຊັ່ນຕິດລົບ ແລ້ວມັນກໍເລີຍ ສຳລັບຂ້ອຍມັນກໍເລີຍຈັດຈ້ານສຳລັບຂ້ອຍ. ໄອ້ເหี้ຍ ໃສ່ແວ່ນຫຍັງ ໄອ້ເหี้ຍ ມຶງໃສ່ເສື້ອ ເหี้ຍ ໂຄດເຂີນເລີຍ ມຶງອີ່ຫຍັງ ມຶງບໍ່ຮ້ອນຫວາ ອີ່ຫຍັງ ຫຼືອີ່ຫຍັງຫັ້ນນະ ເກີບອີ່ຫຍັງຂອງມຶງ ໃນຫົວແຕ່ລະເທື່ອທີ່ເຫັນ ແຕ່ແບບ ໄອ້ເหี้ຍ ຄືດູດີຫວາ ອັນນະ ແຕ່ແບບ ຄຳນີ້ແຫຼະທີ່ມັນດູດີເດ້ ແຕ່ແບບຄັນກູໃສ່ບໍ່ໜ້າຈະລອດຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ກໍກ່ຽວກັບໄປເລື່ອງທີ່ຂ້ອຍບອກວ່າອັນນະ ອັນນີ້ມັນສຽງໃນຫົວບໍ່? ກັບມາໜ້ອຍໜຶ່ງໄດ້ບໍ່? ແມ່ນ ຂໍຕັດໄດ້ບໍ່? ແມ່ນ ນີ້ແຫຼະ ອະທິບາຍສຽງໃນຫົວ. ຢາກຂະຫຍາຍຄວາມຄຳວ່າສຽງໃນຫົວໜ້ອຍໜຶ່ງບໍ່? ກະນີ້ໄງ ສຽງທີ່ຈິງບໍ່ຄວນເວົ້າອອກມານະ. ແຕ່ກໍເວົ້າອອກມາແລ້ວ. ນະ ຕອນບໍລິບົດຕອນນັ້ນບໍ່ຄວນເວົ້າ. ສົມມຸດວ່າຂ້ອຍໄປເຈີເຈົ້າເນາະ ເວົ້າໃນ ຂ້ອຍບໍ່ເຂົ້າໃຈ ຫຼືອີ່ຫຍັງກໍແລ້ວແຕ່ ສຽງໃນຫົວ ເອີຍ ເຮຍ ມຶງໃສ່ຫຍັງ? ຂ້ອຍຊິຍ່າງໄປບອກວ່າ ເອີຍ ເຮຍ ມຶງໃສ່ຫຍັງ? ບໍ່ໄດ້ເດ້ ເພາະເຈົ້າໜ້າຈະສວນດ້ວຍອີ່ຫຍັງບາງຢ່າງເນາະ. ອັນນີ້ມັນ ເນຍ ສຽງໃນຫົວ. ທີ່ຈິງຫົວຂໍ້ສຽງໃນຫົວນີ້ກໍໂຄດຢາກລົມນຳເລີຍ. ຈັ່ງໃດຕໍ່ ເຈົ້າ ເປັນຫຍັງເຈົ້າຈຶ່ງຍົກປະເດັນນີ້ຢາກຂຶ້ນມາລົມ? ເອົາ ເປັນຄົນມີປົມກ່ຽວກັບອັນແຟຊັ່ນເດ້. ບໍ່ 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 ແບບສຽງໃນຫົວ ມັນບໍ່ ຄົນລະປະເດັນແລ້ວ ໄດ້ໄໝ? ບໍ່ໄປເລີຍຫວາ? ໂອເຄ. ເປັນຫຍັງສຽງໃນຫົວຄືເປັນເລື່ອງສຳຄັນສຳລັບເຈົ້າ? ອ້າວ ໄດ້ຍິນຄຳພວກນີ້ບໍ່ຊ່ວງນີ້? ຊ່ວງຫຼັງມາເລື້ອຍໆ. ນີ້ ສຳລັບຂ້ອຍ ອ້ຽວໄປ ອັນນີ້ກໍເທຣນ ເປັນແຟຊັນຄືກັນ ສຳລັບຂ້ອຍນະ. ເອີ ກໍແມ່ນເດ້ເນາະ ກໍເປັນສັບຄຳເວົ້າທີ່ເດ້ ແຕ່ກີ້ສູເວົ້າ ສູເວົ້າ ໂອ້ ສູບໍ່ໄດ້ເວົ້າ. ແລ້ວໃນຍຸກ 80 ເອີ ບໍ່ໜ້າຈະມີ ວ່າສຽງໃນຫົວ ໄອ້ສັດ ມັນເປັນການປະດິດວັດທະກຳ ຈັ່ງໃດກໍຢ່າ ໄດ້ຍິນມາເລື້ອຍໆ ຫຼັງໆນີ້ໄດ້ຍິນມາເລື້ອຍໆ. ຂ້ອຍກໍໄດ້ຍິນແລ້ວຂ້ອຍກໍແບບ ໄອ້ເຫຍ ອີ່ຫຍັງວະຫັ້ນນະ ແບບສຽງໃນຫົວ. ບັດນີ້ລອງໄປ ກໍນັ້ນແຫຼະ ກໍໄປເບິ່ງເຂົາເຈົ້າ ອັນນ່າ ທີ່ເຂົາເຈົ້າໂພສ ເຂົາເຈົ້າເວົ້າ ຫຼືອີ່ຫຍັງກ່ຽວກັບພວກນີ້ນະ ມາຈັບຄອນເຊັບມັນໄດ້ລະ ອໍ ໜ້າສົນໃຈຫັ້ນນະ ຄືແບບມັນ ພວກນີ້ມັນກໍສ້າງປະດິດ ສ້າງຄິດ ສ້າງຄຳເວົ້ານີ້ອອກມານະ ເຊິ່ງມັນກໍແບບ ໂອ້ ໂຄດເມກເຊັນເລີຍນະ. ມັນກ່ຽວຂ້ອງຫຍັງນຳຊີວິດປະຈຳວັນເຮົາບໍ່? ຂອງເຈົ້າກ່ອນຊະ ແບບມີອິມແພັກຫຍັງບໍ່? ຂ້ອຍນີ້ມັກແພ້ສຽງໃນຫົວນະ ໂຄດກະທົບເລີຍ. ແພ້ສຽງໃນຫົວຄວາມໝາຍວ່າຈັ່ງໃດ? ມັກເວົ້າສິ່ງທີ່ບໍ່ຄວນເວົ້າອອກມາ ມັກລັ່ນຫັ້ນນະ ມັກລັ່ນ. ແມ່ນຊະບໍ່? ບາງບໍລິບົດ ຫຼືອີ່ຫຍັງນະ ມີ ມີ ໂອເຄ ມີ ໂອເຄ ໂອເຄ. ຂ້ອຍຢ້ານຢູ່ນີ້ ຕົວຢ່າງ ຂ້ອຍຢ້ານຕັ້ງແຕ່ເຈົ້າຊວນຫັ້ນນະ ຂ້ອຍມາອັນນ່າ ລົມກັນແລ້ວເນາະ ເມື່ອຄືນນີ້ແທບຈະທຳສະມາທິດ້ວຍຊ້ຳໄປ. ໂອເຄ ມື້ອື່ນກູຊິບໍ່ແພ້ສຽງໃນຫົວ ບໍ່ ກູຊິບໍ່ລາກໄປເລື່ອງທີ່ມັນບໍ່ຄວນລາກ ເລື່ອງທີ່ເຂົາເຈົ້າບໍ່ຄ່ອຍໃຫ້ເວົ້າໃນບ້ານເຮົາ ຫຍັງຊີ້ນະ ເພາະວ່າໂດຍສ່ວນໂຕຊິມັກ ຫົວມັນຊິມັກຄິດໄປເລື່ອງນັ້ນ ຊິລົມເລື່ອງກໍແລ້ວແຕ່ ຫົວຂ້ອຍມັນກ່ຽວໄປເລື່ອງອີ່ຫຍັງບາງຢ່າງຫັ້ນແຫຼະ ເລື່ອງ ຂ້ອຍກໍເລີຍສູ້ກັບສຽງໃນຫົວ. ເອົາຊິຖາມໄປຕໍ່ເນີ້ຍ ເລື່ອງທີ່ຄິດຫຼາຍຕອນນີ້ມີເລື່ອງຫຍັງແດ່ບໍ່? ເລື່ອງທີ່ຄິດຫຼາຍໃນຊ່ວງອາຍຸໄວສ່ຳນີ້ ອາດຈະເປັນສຽງໃນຫົວຕອນນີ້ຂອງເຈົ້ານະ. ກໍຊິບໍ່ຕ່າງຈາກແຕ່ລະຄົນມັ້ງ ແຕ່ກັບຊີວິດການເປັນຢູ່ໃນອະນາຄົດທັງໃກ້ ແລະ ໄກ ໂດຍສ່ວນໂຕເນາະ ເປັນຄົນທີ່ບໍ່ຄ່ອຍວາງແຜນມາແຕ່ໃດ ເປັນຄົນຊິວນະ. ທີ່ຈິງບໍ່ຄວນເປັນເລີຍນະ ອັນນີ້ບໍ່ແມ່ນແຊ ຢາກເຕືອນດ້ວຍຊ້ຳໄປນະ ກວ່າຂ້ອຍຊິມານະ ຄິດກັບອີ່ຫຍັງທີ່ມັນຄວນຄິດນະ ເວົ້າໄດ້ຍາກເວີຍ ຊິວ່າຊ້າກະ ສຳລັບຂ້ອຍແມ່ງ ຕອນນີ້ກະຍັງຄິດວ່າບໍ່ຊ້າຄືເກົ່າຫັ້ນນະ ແຕ່ວ່າໃນບໍລິບົດຂອງສາຍຕາຂອງຄົນສ່ວນໃຫຍ່ທີ່ວ່າຄິດວ່າຄວນຈະເປັນ ເຂົາເຈົ້ານັ້ນລະ ມັນກໍຊິມີແບບເກນສ່ຳນີ້ ອາຍຸສ່ຳນີ້ ຫຼືອີ່ຫຍັງ ມັນຕ້ອງມີອັນນັ້ນອັນນີ້ອີ່ຫຍັງນະ ຢູ່ດີໆກໍເລີຍຮູ້ສຶກວ່າ ບໍ່ເຄີຍຄິດມາກ່ອນເນາະ ແຕ່ວ່າແມ່ງຖືກປຽບທຽບເວີຍ ກໍເລີຍຮູ້ສຶກວ່າ ອໍ ກູແມ່ງກັນນະ ຊ້າໂພດອີ່ຫຍັງຊີ້ນະ. ກະອັນນີ້ມັນ ໃນຫົວມັນຫຼາຍໂພດ. ແມ່ນ ແຕ່ວ່ານັ້ນແຫຼະ ອັນນີ້ແມ່ນໜຶ່ງໃນການຮູ້ສຶກປຽບທຽບນະ ເວົ້າໃຫ້ຟັງ ແຊໃຫ້ຟັງຊື່ໆວ່າຂ້ອຍ ເປັນອັນໜຶ່ງທີ່ຂ້ອຍ ເຮັດໃຫ້ຂ້ອຍບໍ່ໄດ້ເບິ່ງໂຊຊຽວມີເດຍຫຼາຍ. ຂ້ອຍບໍ່ໄດ້ວ່າຂ້ອຍເຊົາໂຊຊຽວມີເດຍໃດ໋ ບໍ່ເວົ້າແນ່ນອນ ແບບວ່າໂຊຊຽວມີເດຍມີຫຍັງຫຼາຍອັນທີ່ດີ ດີກວ່າຈະວ່າຫັນໜ້າເຂົ້າປ່າແລ້ວບໍ່ຫຼິ້ນເລີຍນະ. ຂ້ອຍຄືວ່າມີຫຼາຍກວ່ານັ້ນ ຂ້ອຍຄືວ່າຂ້ອຍປະມານ 2 ປີແລ້ວມັ້ງ 2-3 ປີລະ ທີ່ຂ້ອຍບໍ່ໄດ້ວົນກັບໂຊຊຽວມີ ໝາຍເຖິງວ່າວຽກນີ້ຕ້ອງເຮັດ ວຽກນີ້ຕ້ອງເຮັດເນາະ ແຕ່ວ່າການໄຖໄປຫັ້ນນະ ການເຫັນຄົນອື່ນມີຈັ່ງຊັ້ນຈັ່ງຊີ້ຫັ້ນນະ ການນັ້ນນະ ຂ້ອຍບໍ່ໄດ້ຕັ້ງເວົ້າໃດ ອັນຄົນທີ່ຈົ່ມວ່າຖືກປຽບທຽບນັ້ນນູ້ນນີ້ ສຳລັບສ່ວນໂຕຂ້ອຍ ເຮົາຄິດເອງໃນຫົວ ອັນນີ້ກໍເປັນສຽງໃນຫົວ ສ່ວນໂຕຂ້ອຍຄິດອັນນັ້ນ ເຮົາຄິດໄປເອງ ບໍ່ມີໃຜດອກວ່າ ເອີຍ ມຶງມີຄືກູບໍ່ໃນສະຕູເດ້ ສັດ ຊັ້ນນະ ແບບວ່າຂ້ອຍຄືວ່າໂດດ ຂ້ອຍ ຢ່າງໜ້ອຍກໍລະນີຂ້ອຍບໍ່ມີ ຢ່າງໜ້ອຍກໍລະນີຂ້ອຍບໍ່ມີ ກໍລະນີຊິມີກໍແມ່ນເຮົາຄິດໄປເອງ ຊື່ໆວ່າ ເອົ້າ ສັງຄົມມັນເປັນແນວນີ້ເວີຍ ຄົນຖ່າຍຮູບລົງວ່າຊື້ລົດໃໝ່ຊີ້ນະ ມີກຸນແຈໄປຖ່າຍຢູ່ໜ້າໂຕໂຍຕ້າ ສົມມຸດວ່ານະ ມີບ້ານຫຼັງໃໝ່ ໂດຍອາຍຸກໍສ່ຳໆເຮົານີ້ແຫຼະເນາະ ເຮົາອາຍຸ 30 ຕົ້ນໆ 30 ກາງໆ ເລີ່ມມີນັ້ນນູ້ນນີ້ ມັນກໍເລີ່ມມາຈັດລະ ມັນກໍເລີ່ມມາການຕັດສິນ ເຮົາຄິດວ່າ ກໍຄືຂ້ອຍວ່າ ບໍ່ມີໃຜຊິຍ່າງມາຕັດສິນຂ້ອຍດອກໃດ໋ ເຂົາວ່າຄົນສ່ວນຫຼາຍເປັນຄົນດີພໍ ບໍ່ເຮັດຈັ່ງຊັ້ນດອກ ແຕ່ວ່າເຮົາເອງນີ້ແຫຼະ ມັນແມ້ຈະເປັນ ບໍ່ໄດ້ເປັນຄົນແນວນັ້ນ ສຳລັບຂ້ອຍລະ ມັນຊ່ອຍບໍ່ໄດ້ທີ່ຈະຄິດເອງຊື່ໆ ເຖິງວ່າຊິພະຍາຍາມບໍ່ຄິດປານໃດກໍຢ່າ ເຮົາບໍ່ແມ່ນພະພຸດທະເຈົ້າຫັ້ນນະ ທີ່ຈະຕັດສະຮູ້ຫຍັງໄດ້ໝົດໃນການເຫັນຫຍັງເນາະ ແລ້ວກະຂ້ອຍກໍເຊື່ອວ່າຄົນເຮົາບໍ່ໄດ້ຖືກອອກແບບມາເທື່ອ ທີ່ຈະມາດ່ຽວກັບ ເຈົ້າເຂົ້າໃຈບໍ່ ປັດແລ້ວເຫັນເບິດທຸກເລື່ອງ ເຫັນສົງຄາມ ເຫັນຄົນຕາຍ ເຫັນຜົວເມຍປະກັນ ເຮົາບໍ່ໄດ້ ເຮົາຄິດວ່າເຮົາບໍ່ມີພັດທະນາການທັນເທື່ອນະ ລຸ້ນລູກຂ້ອຍອາດຈະທັນ ຫຼືວ່າລຸ້ນໃຫຍ່ຂຶ້ນມາຈາກໂທລະສັບອາດຈະທັນ ແຕ່ເຮົາບໍ່ໄດ້ແມ່ນແບບ ກວ່າເຮົາຊິຮູ້ເລື່ອງເລື່ອງໜຶ່ງ ເຮົາຕ້ອງມາເປີດທີວີ ອ່ານໜັງສືພິມ. ສົມມຸດວ່າສະໄໝເຮົາຍັງນ້ອຍດອກ ຈັ່ງໃດກໍຢ່າ ກໍແມ່ນອັນໜຶ່ງ ຫົວຂໍ້ໜຶ່ງ ອັນໜຶ່ງທີ່ເຮັດໃຫ້ຂ້ອຍຮູ້ສຶກວ່າ ເອີຍ ຂ້ອຍບໍ່ໄຖຟີດ ຂ້ອຍຈະບໍ່ໄຖຟີດຕໍ່ໄປ. ແລ້ວບໍ່ແມ່ນວ່າຂ້ອຍຝືນຕົວເອງ ແບບວ່າບໍ່ຢາກໄຖຫຍັງເດ້ ແບບວ່າມັນຮູ້ສຶກເອງເລີຍ ລະຂ້ອຍກໍບໍ່ໄດ້ບັງຄັບຕົວເອງວ່າ ເອີຍ ຕ້ອງອອກ ແລ້ວ ເອີຍ ຢ່າເຂົ້າໄປ ແລ້ວບໍ່ຈັບໂທລະສັບ ບໍ່ໄດ້ແບບຕັ້ງກົດວ່າບໍ່ ມັນຄືນ້ຳຕານ. ສຳລັບຂ້ອຍປັດຈຸບັນນີ້ ຄືເຂົ້າໄປແລ້ວເຫັນຟີດໜ້ອຍໜຶ່ງ ແລ້ວຂ້ອຍແບບບໍ່ແມ່ນຂີ້ດຽດຫຍັງ ບໍ່ກ່ຽວ ແຕ່ຂ້ອຍບໍ່ຢາກເບິ່ງ ຂ້ອຍບໍ່ຢາກ ປະເດັນເບິ່ງງານນີ້ແຫຼະ ອັນນະ ຂ້ອຍບໍ່ແນ່ໃຈວ່າຂ້ອຍຟັງລະອຽດພໍບໍ່ ຫຼືອັນນີ້ເນາະ ສັບສົນໜ້ອຍໜຶ່ງວ່າ ອັນນະ ລີນະ ຄິດວ່ານະ ອັນນະ ເຂົາເອີ້ນວ່າໂຊຊຽວນະ ມັນມີສ່ວນເຮັດໃຫ້ຮູ້ສຶກ ຫຼືວ່າເຮົາຮູ້ສຶກໄປເອງ ອີ່ຫຍັງບາງຢ່າງນີ້ຫັ້ນນະ. ແນ່ນອນ ເຮົາບໍ່ໜ້າຈະໄປໂທດຄົນອື່ນໄດ້ ແຕ່ຄ້າຍໆ ຄືຄຳຖາມ ລີວ່າມັນມີໂຊຊຽວນະ ມັນມີສ່ວນບໍ່ນະ ທີ່ເຮັດໃຫ້ເຮົາຮູ້ສຶກແບບຊັ້ນວ່າ ຈັ່ງໃດວະ ຖືກປຽບທຽບຫັ້ນນະ. ແນ່ນອນຄືເຈົ້າເວົ້າ ແຕ່ວ່າກ່ອນອື່ນເບິດ ມັນບໍ່ໄດ້ກ່ຽວຄົນອື່ນ ເຂົາກໍເຮັດໃຊ້ຊີວິດເຂົາໄປ ຕ້ອງເວົ້າກ່ອນ. ແລ້ວກໍເຮົາ ເປັນຫຍັງເຮົາຈຶ່ງເຮັດຈັ່ງຊັ້ນ? ຊັ້ນຂ້ອຍກໍໂພສແຫຼະວ່າ ສູຢ່າ ສົມມຸດວ່າເນາະ ຄັນກ່ຽວຄົນໜຶ່ງ ສູຢ່າໂພສ ຊື້ບ້ານໃໝ່ດູ ຢ່າງເงี้ຍນະ. ໂອ້ ບໍ່ໄດ້ແຫຼະ ໄອ້ເหี้ຍ ມຶງຕ້ອງຈັດການຕົວເອງ. ເອີ ແມ່ນ ຊັ້ນແຫຼະ ມັນເປັນການທີ່ຈັດການຕົວເອງ. ກໍອີກຢ່າງໜຶ່ງທີ່ເຮົາຊ່ອຍບໍ່ໄດ້ ທີ່ວ່ານອກຈາກພະພຸດທະເຈົ້າ ນອກຈາກເຈົ້າໄປ ບໍ່ຮູ້ ໄປບວດຈັກພັນສາບໍ່ ບໍ່ແນ່ໃຈ ອາດຈະເປັນໄປໄດ້ທີ່ຈະວ່າຮູ້ສຶກວ່າ ເອີ ເປັນໄປໄດ້ແທ້ຫວາ? ໝາຍ ບໍ່ ເອົາຊິ ໃນປະເດັນຄືໝາຍເຖິງອັນ ເວົ້າເລື່ອງອັນການບວດອີ່ຫຍັງນະ ເພາະວ່າຂ້ອຍເຫັນນັກບວດຫຼາຍຄົນ ກໍແບບ ມັນແທບຈະເປັນການຕະຫຼາດໂຊຊຽວດ້ວຍຊ້ຳໄປຫັ້ນນະ. ເຫັນບໍ່? ແບບພວກອັນນະ ນີ້ແຫຼະ ເກືອບແພ້ສຽງໃນຫົວຕະຫຼອດ ເວລາທີ່ເວົ້າຫຍັງຈັ່ງຊີ້ນະ. ກໍເຫັນຫຼາຍທ່ານນະ ໃຊ້ໂຊຊຽວ ຄັນວ່າເຜີຍແຜ່ທຳມະຫຍັງບໍ່ວ່າເນາະ ແຕ່ວ່າເຫັນຊື່ໆ ໜ້ອຍ ມີໜ້ອຍແຫຼະ ມີໜ້ອຍອົງ ແຕ່ວ່າເຫັນແບບຄ້າຍໆ ແບບວ່າເປັນພື້ນທີ່ການຕະຫຼາດ ຫຼືອີ່ຫຍັງທີ່ມັນບໍ່ແມ່ນການເຜີຍແຜ່ແນວຄິດພຸດ ຫຼືອີ່ຫຍັງຫັ້ນນະ ແຕ່ມັນແບບໄປໃນທາງທີ່ຊວນເຊື່ອອີ່ຫຍັງບາງຢ່າງທີ່ມັນຖືກລະບໍ່ ອີ່ຫຍັງຫັ້ນນະ. ອັນນີ້ເວົ້າຢູ່ບ້ານເຮົາກໍມີຫວາ? ເອີ ມີຢູ່ ໜ້ອຍ ໜ້ອຍ ມີໜ້ອຍ ມີແຫຼະ ແຕ່ໜ້ອຍ. ບ້ານຄົນອື່ນມີຫຼາຍກ່ອນ ມີຫຼາຍ ເອີຍ ມັ້ງ. ໂອເຄ ແຕ່ເຄີຍເຫັນ ສູ້ກັບສຽງໃນຫົວຢູ່. ກໍເລີຍວ່າ ຄັນວ່າໃຜຟັງຢູ່ນີ້ກໍບອກໄວ້ກ່ອນຊື່ໆ ຂ້ອຍຊິປິດປົມຕົວນີ້ກ່ອນໜ້ອຍໜຶ່ງ ວ່າເຮົາຫັ້ນບໍ່ໄດ້ ຊ່ວງໜຶ່ງຈົນມີບັນຫາເດ້. ເວົ້າໄປເວົ້າມາກໍຕ້ອງຂະຫຍາຍອີກ. ບໍ່ວ່າບໍ່ມີບັນຫາເລື່ອງຂອງທີ່ວ່າບໍ່ປະໂຊຊຽວໄປເລີຍນະ ຫຼາຍອັນຂ້ອຍບໍ່ຮູ້ ຫຼາຍໆອັນເລີຍ ອັນງານສຳຄັນຂອງໝູ່ຂ້ອຍກໍບໍ່ຮູ້ ບັກຫຼາຍຢ່າງ ໝູ່ຕາຍຂ້ອຍກໍບໍ່ຮູ້ ໝູ່ຕາຍແທ້ໆນະ ປະມານ 2-3 ເດືອນ ແລ້ວຂ້ອຍມາຮູ້ ອ້າວ ຫຍັງຊີ້ນະ ມັນກໍພາດໄປຫຼາຍຢ່າງ ເມສເສດ ແບບວ່າເຮົາບໍ່ຮັບແທັກເນາະ ບາງເທື່ອຫຍັງຊີ້ນະ ເຮົາບໍ່ໄດ້ວ່າເຂົ້າໄປຮັບແທັກໃຜຄົນນັ້ນນະ ເຂົາເຈົ້າກໍເຂົ້າໃຈວ່າ ເອີ ເຮົາບໍ່ຢາກຮ່ວມຫຍັງນຳເຂົາເຈົ້າບໍ ຫຍັງຊີ້ນະ. ມີຫຼາຍອັນທີ່ວ່າບໍ່ໄດ້ແມ່ນວ່າດີເບິດທຸກຢ່າງຊື່ໆ ແລ້ວກໍເມສເຊັນເຈີເຮົາກໍບໍ່ໄດ້ເບິ່ງ ເຂົາເຈົ້າກໍຊິເຂົ້າໃຈ ຈົນໄດ້ບາງຄົນກໍໄດ້ໄປ ມີໂອກາດກໍໄດ້ໄປເລົ່າຄືນ ເຮົາກໍບໍ່ຮູ້ດອກ ເຮົາບໍ່ໄດ້ເປີດເມສເຊັນເຈີເຮົາຂຶ້ນມາດົນແລ້ວນະ ແຕ່ວ່າມື້ໜຶ່ງອາດຊິໄດ້ໄປເປີດຢູ່ດອກ ຄິດວ່າ ແຕ່ກໍບໍ່ຢາກໄປເຄຍເບິ່ງຫຼາຍ. ກໍອັນນີ້ແມ່ນຈຸດທີ່ວ່າເປັນບັນຫາຂອງມັນ ເສຍບັນຫາ ເພາະວ່າກໍມັນບໍ່ມີຫຍັງບວກຕະຫຼອດແມ່ນບໍ່? ມັນກໍຕ້ອງພ່ວງມານະ ແບບວ່າຊິລົບໜ້ອຍປານໃດກໍຢ່າ ແຕ່ວ່າຜົນປະໂຫຍດຂອງມັນ ມັນດີກວ່າທີ່ຂ້ອຍຈະເຮັດມັນໄປຄືເກົ່າ ຊັ້ນເນາະ ໄປ ສ່ວນໂຕຂ້ອຍ ອາດຈະເປັນໂຕຂ້ອຍນຳແດ່ທີ່ດຽວກັບສັງຄົມໄດ້ ບໍ່ໄດ້ແບບເຫັນແນວນັ້ນນະ ມັນບໍ່ແມ່ນເລື່ອງນັ້ນເລື່ອງດຽວ ບໍ່ແມ່ນເລື່ອງປຽບທຽບ ມັນເລື່ອງຫຼາຍໆຢ່າງ ເລື່ອງເວລາທີ່ໃຊ້ໄປຊື່ໆ ເວລາຕູດຫຍັງຫັ້ນນະ ຂ້ອຍກໍເລີຍວ່າຂ້ອຍຮູ້ສຶກວ່າຂ້ອຍຕ້ອງຈັດການຕົວເອງລະ ຮອດຈຸດໜຶ່ງຂ້ອຍຕ້ອງຈັດການຕົວເອງວ່າ ເອີ ຂ້ອຍຕ້ອງການສະມາທິຫຼາຍກວ່ານີ້ ນັ້ນ ໂນ່ນນີ້. ແປວ່າ ອັນນ່າ ເວົ້າໄດ້ບໍ່ວ່າ ລີບໍ່ຊະນະ ອັນນ່າ ໂຕລີເອງທີ່ກ່ຽວກັບໂຊຊຽວໃນບາງແພລດຟອມແມ່ນບໍ່? ຄ້າຍໆຄື ສົມມຸດເປັນຫຍັງຈຶ່ງວ່າຊີ້ ສຳລັບຂ້ອຍ ຄັນເຮົາຮູ້ແບບລະອຽດມັນໄດ້ ແລ້ວເຮົາເຂົ້າໃຈເນາະວ່າມັນເກີດຈາກເຮົາເອງ ແມ່ນບໍ່? ສະນັ້ນຄື ໃນເຮົາຄວບຄຸມໄດ້ລະບໍ່ວະ? ເຮົາຮູ້ແລ້ວເດ້ວ່າຮູບແບບມັນເປັນແນວໃດເນາະ. ມຶງມາແລ້ວແຫຼະ ຄອນເທັນຫຍັງກໍແລ້ວແຕ່ ແມ່ນບໍ່? ອັນນີ້ເວົ້າທີ່ຢູ່ໃນຄວາມວ່າເຂົ້າໃຈເດ້ ເຂົ້າໃຈບໍ່? ເຮົາໃຊ້ມັນເປັນເຄື່ອງມືຫຼາຍກວ່າ ບໍ່ແມ່ນໃຊ້ມັນເປັນອີ່ຫຍັງທີ່ມັນຕ້ອງຈູງ ຫຼື ຊັກນຳອີ່ຫຍັງບາງຢ່າງເຮົາ ເຊິ່ງທີ່ຈິງມັນມີຜົນແບບເຫັນບາງລາຍການທີ່ເຂົາເຈົ້າເວົ້າເປັນວິທະຍາສາດເລີຍ ມີຜົນຕໍ່ແນວຄິດຕໍ່ອີ່ຫຍັງຫຼາຍໆຢ່າງ ປະຕິເສດບໍ່ໄດ້ເນາະ. ແຕ່ວ່າຄັນເຮົາເຂົ້າໃຈ ແລ້ວເຮົາທຳຄວາມເຂົ້າໃຈມັນນະ ແລ້ວເຮົາເສບມັນ ແລ້ວໃຊ້ມັນເປັນເຄື່ອງມືໄດ້ບໍ່ວະ? ໂອເຄ ກະຕິດຕາມຂ່າວສານແດ່ຫັ້ນແຫຼະ ເພາະວ່ານີ້ແຫຼະ ເຫັນບໍ່ ອັນນ່າ ລີກໍຍັງຍອມຮັບເອງວ່າ ມັນກໍຍັງມີຂໍ້ເສຍວ່າບາງຂ່າວສານນັ້ນນີ້ເນາະ ແຕ່ວ່າອີ່ຫຍັງທີ່ມັນລົບແລ້ວຫັ້ນນະ ມ່ນບໍ່ລະ? ຫຼືວ່າອີ່ຫຍັງທີ່ເຮົາຮູ້ສຶກບໍ່ສະບາຍໃຈ ແລ້ວຈັ່ງໃດລະ? ເຮົາກໍບໍ່ຕ້ອງອັນນັ້ນ ເຮົາບາງຢ່າງກັບມາໂຕເຮົາເອງ ແມ່ນບໍ່? ຄັນຂ່າວໃດແມ່ງບໍ່ຄັກ ສົມມຸດເຮົາເຂັ້ມແຂງຫັ້ນນະ ເຮົາສູ້ມັນໄດ້ ກໍຢ່າມັນ ແຕ່ມັນມີປະໂຫຍດແນ່ນອນ. ໂຕທີ່ບໍ່ມີປະໂຫຍດແຄ່ບໍ່ຮັບ. ສຳລັບຂ້ອຍນີ້ ມັນແປກບ່ອນທີ່ວ່າ ອັນນ່າ ແພລດຟອມທີ່ເຈົ້າຫຼິ້ນ ຂ້ອຍບໍ່ຄ່ອຍ ຂ້ອຍມີເບິດແຫຼະ ແຕ່ວ່າດົນໆຊິເຂົ້າໄປ ອັນນ່າ ເຄື່ອນໄຫວແດ່ ຫຼືອີ່ຫຍັງແດ່. ຄືຕິກຕັອກນີ້ຂ້ອຍບໍ່ຄ່ອຍເນາະ ເພາະວ່າຂ້ອຍຢ້ານ ເປັນແພລດຟອມທີ່ຂ້ອຍຢ້ານ ເພາະວ່າຂ້ອຍເຄີຍແບບ ໄອ້ເหี้ຍ ນຳຕອນແລກໆ ຫັ້ນນະ ທີ່ຕິກຕັອກເຂົ້າມາ ຮູ້ສຶກວ່າໄຖແບບນິດບຶດດຽວນະ ເອົ້າ ອີເหี้ຍ ມັນຈັກໂມງແລ້ວ ບຶດດຽວອີ່ຫຼີເດ້ ເປັນແພລດຟອມທີ່ເປັນຕາຢ້ານນະ. ແລ້ວຕອນນີ້ເຟສບຸກກໍຄືກັນ ມັນມີຄລິບວິດີໂອ ແມ່ນ ຮູ້ສຶກວ່າແດກເວລາຂະໜາດ. ກໍອື່ນໆກໍຊິຄືກັນ ອື່ນໆກໍຊິແມ່ນ ອັນຍ້ອນໄປຕິກຕັອກ ຕິກຕັອກຂ້ອຍກໍເກືອບບໍ່ໄດ້ໃຊ້ເລີຍນະ ບອກໄວ້ກ່ອນ. ຂ້ອຍຄືເວົ້າຫັ້ນແຫຼະວ່າ ອິນສະຕາແກຣມແມ່ນບໍ່? ແມ່ນ ຂ້ອຍພັດຢ່າງໜ້ອຍ ຄົນມັກຕິດຕໍ່ຫາທາງນັ້ນ ແທບຈະບໍ່ເຂົ້າເລີຍ. ອິນສະຕາແກຣມ ອໍ ໄອຈີເນາະ ເພາະວ່າໄອຈີຂ້ອຍເລືອກຫຼິ້ນຢ່າງໜ້ອຍກໍເຮົາມີຮູບໃນຄວາມຊົງຈຳທີ່ມັນ ຂ້ອຍຄິດວ່າມັນສຳຄັນ ຕ້ອງລົງ ແບບວ່າ ແລ້ວກໍມີໂຊຊຽວກັບໝູ່ໜ້ອຍໜຶ່ງ. ຢ່າງໜ້ອຍໄອຈີມັນບໍ່ມີມາຂຽນວ່າ ເດີ ມື້ນີ້ຂ້ອຍຊິໄລຟ໌ສົດເລື່ອງເປັນຫຍັງຂ້ອຍປາກັບຜົວຫຍັງຫັ້ນນະ ມັນບໍ່ມີຂຽນເລື່ອງນັ້ນໆ ສ່ວນໂຕຂ້ອຍນະ. ແລ້ວກໍບໍ່ມີຮູບນັ້ນນີ້ທີ່ມັນບໍ່ເປັນຕາຢາກເບິ່ງຫຍັງຊີ້ນະ. ແຕ່ຈັ່ງໃດກໍຢ່າ ມັນອ້ອມມາຮອດເລື່ອງຈັດການໂຕເອງ ໄອຈີມັນອາດຈະຈັດການໄດ້ໜ້ອຍ ໄດ້ດີງ່າຍສຸດສຳລັບຂ້ອຍ. ມັນຖືກຈະລິດເຮົາ ຖືກຈະລິດກັບໄລຟ໌ສະໄຕເຮົາ ແດ່ ແມ່ນໆ ແລ້ວກໍຄົນອາດຈະບໍ່ໄດ້ເອົາເລື່ອງນັ້ນມາກອງຢູ່ນີ້ ມັນມີບ່ອນປ່ອຍຂອງເຂົາເຈົ້າ. ມີເລື່ອງກູບໍ່ວະ? ບໍ່ແຕ່ເລື່ອງດຣາມາ ເລື່ອງຫຍັງກໍແລ້ວແຕ່ ຂ້ອຍເສບເບິດ. ແຕ່ເຮົາໂດຍສ່ວນໂຕມັນຊິມີວິທີການກຳຈັດ ການເຄລຍມັນຢູ່ນະ. ຈັດການໄດ້ກໍດີ ແມ່ນ ແຕ່ແລ້ວແຕ່ລະຄົນດອກ ຂ້ອຍເຊື່ອວ່າທຸກຄົນ ແມ່ນ ມີວິທີການ. ຂ້ອຍຄິດວ່ານີ້ແຫຼະ ສຳລັບຂ້ອຍ ຂ້ອຍວ່າມັນຈຳເປັນຂະໜາດໃດ ເພາະວ່າມັນເປັນຕາຢ້ານ ມັນ ເຈົ້າຂ້ອຍລົມກັນນີ້ ເຮົາອາດຈະເນາະ ຄືເຈົ້າກໍມີວິທີຂອງເຈົ້າ ແຕ່ຂ້ອຍຄິດວ່ານະ ສ່ວນໃຫຍ່ຍາກແບບ ມັນຊິໜີພົ້ນຈາກການເສບໂຊຊຽວ ຫຼືອີ່ຫຍັງກໍແລ້ວແຕ່ ໂດຍສະເພາະແບບແຫຼ່ງຂໍ້ມູນຂ່າວສານໃຫຍ່ ກໍຄືຄອມມູນິຕີໃຫຍ່ ກໍຄືເຟສບຸກເນາະ ແມ່ນບໍ່ລະ? ມັນມີປະໂຫຍດຫຼາຍແຫຼະ ແຕ່ໃນຂະນະດຽວກັນ ຂ້ອຍວ່າຂໍ້ເສຍແມ່ນໂຄດຫຼາຍ. ໂດຍສະເພາະປັດຈຸບັນນີ້ແຮ່ງແບບແທບຈະເປັນ ເຂົາເອີ້ນວ່າເປັນ ອັນນັ້ນເປັນອະໄວຍະວະໜຶ່ງຂອງເຮົາແລ້ວຫັ້ນນະ ແບບຂາດບໍ່ໄດ້ນະ ໂທລະສັບ. ໂທລະສັບແມ່ນຫຍັງ ກໍຊິແມ່ນບໍ່ມົມອັນນັ້ນດອກ ແບບສາມສີ່ແພລດຟອມນີ້ຫັ້ນນະ. ແລ້ວອັນນະ ໜຶ່ງໃນຫັ້ນກໍຄືນີ້ແຫຼະ ຂໍ້ມູນຂ່າວສານທີ່ມັນເປັນ ອາດຈະບໍ່ໄດ້ກັ່ນຕອງແດ່ ເປັນເຟກນິວແດ່ ເປັນ ແລ້ວກະຄອນເທັນທີ່ມັນແບບບໍ່ຄວນ ຈັກແມ່ນຫຍັງຕໍ່ແມ່ນຫຍັງຫັ້ນນະ ທີ່ແບບບໍ່ຄັກແດ່ ແລ້ວກະບໍ່ເໝາະສົມກັບສະພາບສັງຄົມທີ່ມັນ ກໍເລີຍເລືອກທີ່ຈະສະເຕັບເອົາອອກຈາກມັນ ແລ້ວກະຄວາມຈິງຂ້ອຍມີສຽງໃນຫົວຄືກັນນະ ຄັນຊິເວົ້າເລື່ອງສຽງໃນຫົວ ເປີດປະເດັນມາ ທີ່ຂ້ອຍ ບາງທີຂ້ອຍກໍອາດຈະຫຼອນ ເກືອບເວົ້າໃນສະຖານະການທີ່ບໍ່ຄວນເວົ້າ. ຄືຕອນ ຂ້ອຍຢາກຖາມຊື່ໆ ຄັນມັນມີຈຸດດີ ຫຼືວ່າຈຸດແກ້ກັນ ລະບອກຂ້ອຍກໍໄດ້ ອາດຈະຂ້ອຍເຂົ້າໃຈຜິດຄົນດຽວເດີ ພວກເຈົ້າອີ່ຫຍັງກໍວ່າກັນໄປ. ຂ້ອຍເວົ້າເລື່ອງຈອດລົດນັ້ນ ອັນນີ້ຂ້ອຍອຸກໃຈ ອຸກອັ່ງມາດົນ ຂ້ອຍບໍ່ຮູ້ຊິຂຽນຈັ່ງໃດນະ ລົງເຟສບຸກບໍ່ ອີ່ຫຍັງຫັ້ນນະ ແຕ່ຂ້ອຍຢາກເວົ້າ ຄືສຽງໃນຫົວທີ່ເກັບມາດົນ. ແມ່ນໆ ຂ້ອຍກໍຢາກຖາມເລີຍວ່າ ອ້າຍ ສົມມຸດວ່າຊິໄປຢູ່ຊັ້ນເລີຍກໍໄດ້ ສົມມຸດວ່າ ຈອດລົດແນວໃດ? ໄປຈອດລົດເນາະ ໄປຈອດລົດຢູ່ຄອກ ຢ່າງໃດໜຶ່ງທີ່ເຮົາໄປຈອດລົດຢູ່ຄອກ ເປັນຮ້ານ ເປັນຮ້ານຫຍັງກະຢ່າ ແລ້ວເຮົາຍ່າງເຂົ້າມາ ແລ້ວກໍມາບອກວ່າ ປີ້ລົດແມ່ນຫຍັງຊີ້ນະ ເຂົາເຈົ້າກໍຖາມວ່າປີ້ລົດເຮົາແມ່ນຫຍັງຊີ້ເນາະ ເຮົາກໍເວົ້າໄປ 9977 ຫຍັງກໍວ່າກັນໄປ ແລ້ວເຂົາເຈົ້າກໍຂຽນໃສ່ໃຫ້ເຮົາເນາະ ແລ້ວເຂົາເຈົ້າກໍຍື່ນໃຫ້ ປີ້ລົດນະ ເຮົາກໍແຄ່ຄິດຊື່ໆນະ ເຮົາຈ່າຍເງິນໄດ໋ ປີ້ລົດຕົວນີ້ເນາະ ເຮົາກໍແຄ່ຄິດຊື່ໆວ່າ ຄັນໃຜຢາກໄດ້ລົດກູເດ ເຮົາຄິດຈັ່ງຊັ້ນ ຄັນເຂົາເຈົ້າຂີ່ລົດຄັນໜຶ່ງມາ ແລ້ວ ໂອ້ ລົດໝໍນີ້ງາມ ສົມມຸດວ່າປ້າເປີ້ນຊີ້ ຂີ່ລົດ ໂອ້ ເທ່ ເປັນລະດັບຫຼາຍແສນບາດ ໄປຈອດ ສົມມຸດວ່າ ຢາກໄດ້ ປ່ຽນເລີຍດີກວ່າ ຂ້ອຍຢາກເວົ້າ ປີ້ລົດເຈົ້າກໍໄດ້ຕົວະ ຄວາມໝາຍຫັ້ນນະ ຂ້ອຍຢາກຮູ້ຕົວນີ້ ແບບວ່າ ປີ້ລົດຂ້ອຍ 6633 ເວົ້າປີ້ລົດເຈົ້າໄປເລີຍເນາະ ເວົ້າປີ້ລົດ ສົມມຸດ ສະແດງວ່າຂ້ອຍກໍ ຄັນຂ້ອຍແມ່ນໂຈນ ຂ້ອຍກໍໄດ້ປີ້ລົດເຈົ້າລະຕົວະຫັ້ນນະ. ໂອ້ ຕອນໄປຝາກ ໝາຍເຖິງຕອນເຂົ້າໄປ ຄວາມໝາຍຫັ້ນນະ ວ່າສຳລັບຂ້ອຍ ແລ້ວວ່າຂ້ອຍມັນບໍ່ເມກເຊນ. ເອີວ່າ ຫຼືຄິດໃນ ເຈົ້າຄິດຫຍັງອອກກະຢ່າເດີ ສົມມຸດຂ້ອຍກໍຄິດມາເບິດ ໂອ້ຍ ລັອກລົດມັນຍາກນັ້ນນີ້ ຂ້ອຍວ່າມັນມີວິທີທີ່ເອົາງ່າຍແລ້ວ ດຽວນີ້ມັນເອົາໄດ້. ຂ້ອຍເຂົ້າໃຈໄປເບິດ ຂ້ອຍຮູ້ໄປເບິດວ່າ ມັນມີສອງຊັ້ນບໍ ອີ່ຫຍັງກະຢ່າ ແຕ່ເຂົາເຈົ້າບໍ່ໄດ້ເຊັກຫຍັງ. ອັນນີ້ຂ້ອຍຢາກເວົ້າກັນໃນ ຂ້ອຍຣີເສີດມາກ່ອນຫັ້ນນະ. ອໍ ດຽວຂ້ອຍຊິອັນນ່າ ຄິດເປັນພາບທີ່ຂ້ອຍເຂົ້າໃຈເນາະ. ສົມມຸດ ຂ້ອຍຂີ່ລົດອີ່ຫ້າງໄປ. ຂ້ອຍຂີ່ລົດອີ່ຫ້າງໄປ ແລ້ວຂ້ອຍແມ່ງເສືອກແບບ ບໍ່ ເຈົ້າເປັນໂຈນ ເກັ່ງເລື່ອງ ນີ້ແຫຼະ ເຈົ້າເປັນໂຈນໄປກ່ອນ ນີ້ແຫຼະ ເຈົ້າເປັນໂຈນ ກ້າວ່າໄປປ່ຽນລົດແນ່ນອນແລ້ວນະ. ຂ້ອຍເກັ່ງເລື່ອງໄຂກະແຈ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ແລ້ວແບບ ໄອ້ເหี้ຍ ຢາກປ່ຽນລົດເວີຍ. ຂ້ອຍຂີ່ໄປຈອດຢູ່ໃສດີ? ເອົາບ່ອນໃດ ຫຼືໃສກໍໄດ້ ມັນໃກ້ບ້ານ ໃນຫົວ ຫຼືໃສກໍໄດ້ ບຸນເບິນ ທີ່ຈິງຢູ່ທຸກບ່ອນ ບຸນກໍໄດ້ ບຸນ ທີ່ຈິງບຸນເນາະ ສະຖານະການມັນຄືຊິແບບເໝາະກວ່າ ບຸນທາດຫຼວງ. ເອົາ ຂໍອະນຸຍາດເວົ້າຕັດມາກ່ອນວ່າ ຄົນທີ່ອ່ານກໍມີເນາະ ຄົນທີ່ເຂົ້າໄປລະອ່ານປີ້ລົດໃຫ້ໝໍນີ້ຈົດ ແມ່ນ ບໍ່ໄລ່ເດີ ນີ້ບໍ່ໄລ່ ບໍ່ໄລ່ ອັນນີ້ຖືກຕ້ອງ ສຳລັບຂ້ອຍຕ້ອງແມ່ນແນວນີ້. ເອົາ ວັນນີ້ ກໍລະນີເຈົ້າຕັດເຂົ້າມາ ສົມມຸດໄປບຸນທາດຫຼວງ ເອົາ ບຸນທາດຫຼວງ ຂ້ອຍກໍຂີ່ເຂົ້າໄປຫັ້ນລະເນາະ ມັນຄົນຫຼາຍ ແລ້ວມັນສັບສົນ ແລ້ວມັນກໍຫຼາຍເນາະ ຂີ່ລົດຫ້າງເຂົ້າໄປ ລາງເທື່ອມັນແບບບໍ່ໄດ້ສັງເກດເນາະ ຫຼາຍເດ້ ເຂົ້າໃຈບໍ່? ແລ້ວຈັງຫວະມາເອົາປີ້ ແມ່ງກໍບັກຫຼາຍປີ້ ຂ້ອຍກໍຈອດລົດປັບ ໄອ້ເหี้ຍ ຂ້ອຍເຫັນລົດແດັດບໍ່? ຂ້ອຍເຫັນລົດແດັດ ລົດທີ່ຂ້ອຍຢາກໄດ້ວ່າຊະ ແລ້ວປີ້ ເອົາ ສົມມຸດປີ້ນີ້ ເອົາ ປີ້ນີ້ເນາະ ຂ້ອຍກໍຈື່ ແລ້ວກໍໄປບອກ ອັນປີ້ເຈົ້າມີຫຍັງ? ອັນນີ້ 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 ເຂົາເຈົ້າກໍຈົດໃຫ້ເນາະ ວ່າ ຍື່ນໃຫ້ເລີຍເດ້. ເອີຍ ສູດນີ້ຂ້ອຍບໍ່ໄດ້ໃຊ້ຈັກເທື່ອນີ້. ມັນຢູ່ໃນຫົວ ມັນມາຈຸ ສ່ວນຫຼາຍໄປຢັນຄໍເອົາ. ເຮີ້ຍ ຢາກໄດ້ ເປັນຫຍັງ ເອົາ ບໍ່ແທ້ໃດ ຂ້ອຍບໍ່ ມຸມນີ້ບໍ່ເຄີຍຄິດ. ສຳລັບຂ້ອຍ ຂ້ອຍຄິດຕະຫຼອດ ຂ້ອຍມັນເປັນສຽງ ໜ້າຈະຕັ້ງວ່າສຽງ ສິ່ງທີ່ຂ້ອງໃຈ ສຽງໃນຫົວເນາະ ເລື່ອງພອດແຄສຕົວນີ້ເນາະ ຂຽນໄວ້ເລີຍ ຂ້ອຍຊິຕັ້ງຫົວຂໍ້ວ່າສຽງໃນຫົວ EP ທຳອິດ ກໍນັ້ນແຫຼະ ກໍຊື່ໆ ອັນນີ້ກໍສຽງໃນຫົວໜຶ່ງ ກໍຢາກເວົ້າຢູ່ໄດ້ວ່າ ອ້າຍ ຄັນສຽງໃນຫົວເນາະ ເອົາ ຄັນຄົນອື່ນເວົ້າປີ້ລົດຂ້ອຍເດ ກໍຢາກຖາມ ເຈົ້າຊິຈົດບໍ່? ແລ້ວກໍຊິວ່າ ແລ້ວກໍຊິບໍ່ໄດ້ ບໍ່ຮູ້ເນາະ ເຮົາກໍບໍ່ຮູ້ ຈັ່ງໃດກໍຢ່າ ຂ້ອຍວ່າວິທີການນີ້ມັນບໍ່ make sense ຊື່ ໆ ຄັນຈັງຫວະມັນຊຸນລະມຸນເກີດຂຶ້ນໄດ້ແທ້ໃດ ບໍ່ຊຸນລະມຸນຫຍັງນະ ດຽວນີ້ເຂົາອ່ານໄດ້ໝົດນະ. ສຳລັບຂ້ອຍ ຂ້ອຍຄືແບບວ່າ ຂ້ອຍແຄ່ແບບວ່າ ລອງພິຈາລະນາເບິ່ງໄດ້ບໍ່ ໃນລະບົບຕົວນີ້ນະ ຂ້ອຍຄິດວ່າມັນບໍ່ make sense ສຳລັບຂ້ອຍ ໜຶ່ງໃນບໍ່ make sense ໜຶ່ງອັນໃນລະບົບທີ່ບໍ່ make sense ສຳລັບຂ້ອຍ ທີ່ມາອ່ານວ່າຊິມາສວມຮອຍເປັນໃຜກໍໄດ້ຫັ້ນນະ ເຂົ້າໃຈບໍ່? ວ່າຊິມາເວົ້າວ່າຂ້ອຍແມ່ນລົດຄັນນີ້ ຂ້ອຍແມ່ນລົດຄັນນັ້ນ ຂ້ອຍວ່າມັນງ່າຍເກີນໄປບໍ່? ແຕ່ວ່າໄອເດຍນີ້ເຈົ້າວ່າໂຈນມັນຮູ້ບໍ່? ຫຼືຄັນມັນບໍ່ຮູ້ມາກ່ອນແລ້ວມັນ ກໍຊິຮູ້ຕອນນີ້ເລີຍແຫຼະ. ອ້າວ ໄອ້ເหี้ຍ ເຈົ້າມີລະບົບອີ່ຫຍັງບໍ່ບາງຢ່າງທີ່ມັນບໍ່ make sense ລະບົບທີ່ເວົ້າໄດ້? ຂ້ອຍບໍ່ຮູ້ເນາະ ແຕ່ວ່າຂ້ອຍຊິແຊລະອີກລະບົບໜຶ່ງ. ໂອເຄ ຄືສົມມຸດວ່າເຈົ້າເຄີຍໄປເມືອງຫຼວງນີ້ເນາະ ເຈົ້າເຄີຍຂີ່ລົດຈັກແລ້ວໄປເລາະຝາກລົດບໍ່? ໄປເລາະຝາກລົດ ແບບໄປນັ້ນໄປນີ້ລະ ສົມມຸດວ່າເຊົ່າລົດຈັກແລ້ວນີ້ລະ ໄປຈອດທີ່ໝ່ອງໃດໝ່ອງໜຶ່ງ ກໍຈະຊິ ໂອເຄ ບາງບ່ອນມີ ສົມມຸດຕະຫຼາດທີ່ບໍ່ມີປີ້ເດ້ ແຕ່ມັນຊິແບບມີເປັນໄມ້ບໍ່ ເປັນອີ່ຫຍັງຫັ້ນນະ ສົມມຸດວ່າເລກຂ້ອຍເລກ 1 ໂອເຄ ເຂົາເຈົ້າກໍເອົາໃຫ້ເຮົາເລກ 1 ເຂົາເຈົ້າກໍເອົາເລກ 1 ໄປຫ້ອຍໄວ້ລົດເຮົາ ໂຕຫ້ານີ້ ກໍຄ້າຍໆກັນ ຕອນສັ້ນຄັນຊິເວົ້າ ໄອ້ເหี้ຍ ມັນສະຫຼັບໄດ້ ກູກໍຈັບມາລົດກູຊິວ່າ ໂອເຄ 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 ຂ້ອຍຄິດວ່າອາດຈະມີເນາະ ມັນກໍຄ້າຍໆ ແຕ່ວ່າມັນເທ່ເວີຍ ແບບນັ້ນເທ່ ຂ້ອຍບໍ່ຮູ້ວິທີການແກ້ໄຂ ແຕ່ວ່າຂ້ອຍຄິດພໍ້ຊື່ ແບບນັ້ນເທ່ ບໍ່ຮູ້ວ່າປອດໄພບໍ່. ແລ້ວບັດນີ້ນະ ເຈົ້າຄິດອອກຫວາ ວິທີການແກ້ລະບົບໂຕນີ້? ລະບົບຈົດປີ້ຫວາ ລະບົບຈົດປີ້ ເຈົ້າຄິດວ່າຄວນເປັນຈັ່ງໃດ? ບໍ່ ມັນບໍ່ແມ່ນວິທີການຫຍັງເລີຍນະ ມັນບໍ່ໄດ້ໃຊ້ສະໝອງຫຍັງຫຼາຍຊ້ຳນະ ກໍແຄ່ກ່ອນເຂົ້າໄປ ມັນຕ້ອງແມ່ນພະນັກງານທີ່ຈົດເລີຍ. ກໍສ່ວນໃຫຍ່ກໍເປັນແບບຊັ້ນບໍ່ແມ່ນບໍ່? ບໍ່ວ່າຂ້ອຍວ່າເຄິ່ງໆແລ້ວ ໂອ້ ແຕ່ມັນເຄິ່ງໆແລ້ວ ດຽວທີ່ຍ່າງອອກມາລະອ່ານໃຫ້ເລີຍວ່ານີ້ໆ ມັນມີແບບຊັ້ນອີ່ຫຼີເນາະ ກໍຊັ້ນ ກໍເຈົ້າກໍຕ້ອງເຈີຕົວະ ຂ້ອຍຂີ່ລົດຈັກດຸຊື່ໆ ຂ້ອຍຂີ່ລົດຈັກດຸຊື່ໆ ຂ້ອຍຮູ້. ໂອ້ ຂ້ອຍກໍຂີ່ລົດຈັກ ແມ່ນບໍ່? ຂ້ອຍຂີ່ລົດຈັກແບບເກືອບ 90 ເປີເຊັນເລີຍ 95 ເປີເຊັນໃນຊີວິດ ຄືກັນ ຄືກັນ. ຂ້ອຍເຫັນເຈົ້າຂີ່ລົດໃຫຍ່ມານີ້. ເອົາ ກັບມື້ນີ້ ເຈົ້າເຫັນມື້ໃດ? ມື້ກິນກາເຟເຈົ້າຂີ່ລົດໃຫຍ່ເດ້. ກໍແຄ່ມື້ນັ້ນ ນີ້ເຫັນບໍ່? ມັນກາຍລະ. ເອົາ ແຕ່ວ່າ ເຮົາເຈີກັນ ຂ້ອຍເຈີເຈົ້າສອງສາມເທື່ອ ຂ້ອຍຂີ່ລົດຈັກໝົດເດ້. ບໍ່ ແຕ່ຄວາມຈິງ 80 ເປີເຊັນຄືກັນເດ້ 80-90 ເປີເຊັນຄືກັນ. ດີ ນີ້ໆ ເຮົາຄິດວ່າເຮົາຢາກ ເຮົາມີສຽງໃນຫົວກັນໜຶ່ງຄືກັນ ອາດຈະເປັນອັນທ້າຍໆທີ່ຈະລົມກັນລະ ຄິດວ່າປະມານນີ້ກ່ອນ. ສຽງໃນຫົວຄືນະ ຂ້ອຍບໍ່ແນ່ໃຈເດີ ເອົາຊິ ຂ້ອຍຊິໂຍນໃຫ້ເຈົ້າກ່ອນ ແລ້ວຂ້ອຍຊິມາເວົ້າເລື່ອງຂ້ອຍ ເພື່ອຂະໝວດປົມໂຕນີ້ແລ້ວກໍແລ້ວໄປ. ຂ້ອຍຮູ້ສຶກຊື່ໆວ່າກໍບໍ່ໄດ້ແມ່ນທຸກຄົນ ຢ້ຳອີກບາດໜຶ່ງວ່າ ຄວາມສຳເລັດຫັ້ນນະ ຄວາມສຳເລັດຂອງອັນໃດອັນໜຶ່ງຫັ້ນນະ ຂ້ອຍຮູ້ສຶກວ່າມັນຕັດສິນຢູ່ທີ່ແບບເຮົາມີເງິນເທົ່າໃດ ຫຼືວ່າຄົນຮູ້ຈັກເຮົາຫຼາຍປານໃດ. ແຕ່ວ່າເອົາຊິ ຂ້ອຍຈະເລີ່ມຕົ້ນຈາກວ່າ ເຈົ້າຄິດວ່າມີຄົນຕັດສິນຄວາມສຳເລັດໃນແນວທາງນັ້ນບໍ່? ໝາຍເຖິງອັນນະ ຄິດວ່າດ້ວຍຈຳນວນ ຫຼືອີ່ຫຍັງ ມ້ານວັດຂອງເງິນນັ້ນຫວາ? ໂອ້ຍ ແຮ 98 ເປີເຊັນມັ້ງ ກ້າເວົ້າເລີຍ ອາດຈະ 99 ກໍມີ. ຂ້ອຍບໍ່ຢາກເວົ້າວ່າມັນຜິດຫຼືບໍ່ຖືກເນາະ ເລື່ອງພວກນີ້ມັນສຳລັບຂ້ອຍມັນໂຄດປາເຈກເລີຍ ແຕ່ຂ້ອຍ ເສືອກບໍ່ແມ່ນວ່າຊັ້ນ ບໍ່ຢາກເວົ້າໃຫ້ມັນຫຼໍ່ນະ ອີ່ຫຼີ ອີ່ຫຼີ ບໍ່ໄດ້ຜິດເລີຍ. ແລ້ວກໍຂ້ອຍກໍເຫັນໃນມຸມທີ່ຄົນຄິດທີ່ບໍ່ຄືກັນນະ. ສຳລັບຂ້ອຍບໍ່ມີຫຍັງຜິດຫຼືຖືກເລີຍ ແຄ່ແບບວ່າໃນສ່ວນໂຕໂຄດໆເລີຍນະ ສາຍຕາຂ້ອຍທີ່ມີຕໍ່ຄົນອື່ນບໍ່ມີແບບຊີ້ ໝາຍເຖິງລວມທັງຄວາມນັບຖືຫຼືອີ່ຫຍັງບໍ່ ຫຼືວ່າເຮົາເຫັນຄວາມເອີ້ນວ່າສຳເລັດອີ່ຫຍັງຊື່ໆບໍ່ ນິຍາມແບບຊີ້ຊື່ໆບໍ່? ບໍ່ກ່ຽວເວີຍ ສຳເລັດໃນເລື່ອງຫຍັງຫຼາຍກວ່າ? ຄຳວ່າສຳເລັດມັນໂຄດກວ້າງເລີຍ ແບບ success ກັບລວຍກະຕ່າງຫາກຕົວະ ແມ່ນບໍ່ລະ? ແລ້ວ success ກັບຊີວິດຄູ່ກະຕ່າງຫາກບໍ່? success ກັບຄວາມສຸກຕ່າງຫາກບໍ່? ແມ່ນບໍ່? ແຕ່ວ່າຄົນສ່ວນໃຫຍ່ມັນເອົາຕົວນີ້ມາເປັນບັນທັດໃຫຍ່ໆ ຊື່ວ່າ ໄອ້ເหี้ຍປະສົບສຳເລັດເວີຍ ຄືແມ່ງໂຕເງິນຫຼາຍ ກະແມ່ນ ກະສ່ວນໃຫຍ່ຄິດວ່າຊັ້ນກະຖືກ ຖືກໃນອີກມຸມນັ້ນ ມຸມສ່ວນໃຫຍ່ຫັ້ນແຫຼະ ແຕ່ວ່າບໍ່ຢາກໃຫ້ຄິດວ່າມັນເປັນອັນດຽວຊື່ໆ ແບບວ່າ ເພາະວ່າເປັນຫຍັງຈຶ່ງເວົ້າຊີ້ ມັນມີຫຼາຍຄົນທີ່ແມ່ງແບບ ກະເຫັນເຂົາເຈົ້າມີຄວາມສຸກດີໄດ໋ ຂ້ອຍວ່າແມ່ງສຳເລັດແລ້ວຫັ້ນນະ ສຳລັບຂ້ອຍນະ ເຫັນເຂົາເຈົ້າ ແຕ່ຢູ່ຊື່ໆເຂົານີ້ແຫຼະ ກັບມາຖືກປຽບທຽບ ຫຼືວ່າຖືກແບບຄ້າຍໆ ກູສົດໃສຂອງກູຢູ່ດີໆນະ ແລ້ວກໍມີຄົນມາເວົ້າ ຫຼືຕັດສິນ ຫຼືອີ່ຫຍັງກໍແລ້ວແຕ່ວ່າ ມຶງເປັນຫຍັງ ມຶງຄືບໍ່ອັນນີ້ອັນນີ້ວະ ເອົ້າ ແມ່ງກໍສຳເລັດແລ້ວບໍ່ແມ່ນບໍ່? ໃນມຸມຂອງລາວນະ ແຕ່ວ່ານັ້ນແຫຼະ ຄົນມັນເອົານິຍາມອີ່ຫຍັງບາງຢ່າງຂອງຕົວເອງສະເພາະໂຕນະ ມັນໄປເບິ່ງນະ. ແມ່ນ ແມ່ນ ທັງທີ່ວ່າຄຳວ່າສຳເລັດມັນໂຄດບັກຫຼາຍ ບັກກວ້າງໆເລີຍ ແລ້ວແຕ່ມຸມມອງຄົນ ບາງທີແມ່ງກໍແບບສຳເລັດໜ້ອຍໆ ມັນກໍແບບ ກູໂຄດຮູ້ສຶກສຳເລັດເລີຍ ກໍຊິເປັນຫຍັງ ບໍ່ໄດ້ຫວາຫັ້ນນະ ແມ່ນຕົວະ ບໍ່ຮູ້ວ່າເຈົ້າຄິດຈັ່ງໃດ. ກະເປັນສ່ວນໜຶ່ງທີ່ເຮັດໃຫ້ຂ້ອຍຮູ້ສຶກວ່າ ມັນ ບາງງານບາງຫຍັງບໍ່ຮັບກ່ອນກໍໄດ້ ອີ່ຫຍັງຊີ້ນະ ຂ້ອຍກໍພີກຕົວອອກຈາກຫຼາຍຢ່າງ ຂ້ອຍເຄີຍຖ່າຍຮູບນັ້ນໂນ່ນນີ້ ວ່າຊັ້ນຊະ ແລ້ວບັດນີ້ຄວາມສຳເລັດຂອງຄົນມັນຖືກວັດດ້ວຍ ກໍຕ້ອງບອກກ່ອນວ່າບໍ່ໄດ້ແມ່ນທຸກຄົນທີ່ຄິດແບບນີ້ເນາະ ວ່າທັງໆທີ່ເວົ້າວ່າເຮົາບໍ່ໄດ້ຂັບເຄື່ອນດ້ວຍທຶນນິຍົມ ວ່າຊັ້ນຊະ ແຕ່ເວົ້າກັບໄປກໍຄືຄົນສຳເລັດ ໃຜທີ່ສຳເລັດຄົນໜຶ່ງກໍຕ້ອງມັນມີເງິນ ຢ່າງຊີ້ນະ ຫຼືບໍ່ຊັ້ນກໍຕ້ອງມີຄົນຮູ້ຈັກຫຼາຍ ສົມມຸດວ່າຂ້ອຍເບິ່ງໃນມຸມມອງຂ້ອຍວ່າ ກໍມີບັກນ້ອຍໆໜຶ່ງທີ່ວ່າຜົນສຳເລັດຂອງມັນທີ່ສຸດໃນຊີວິດໄດ໋ ຊີວິດຂອງມັນວ່າໄດ້ເຮັດໜັງເລື່ອງໜຶ່ງທີ່ສາຍໂຮງ ສົມມຸດຫັ້ນນະ ລະຄົນນັ້ນໄດ້ເຮັດແລ້ວເນາະ ຄົນນັ້ນໄດ້ເຮັດແລ້ວ ລະບັດນີ້ມັນຈັ່ງໃດ ກໍຄືຈະເວົ້າວ່າເຮົາກໍຮູ້ສຶກດີໆໄດ໋ ເຮົາກໍຮູ້ສຶກວ່າເຮົາປະສົບຜົນສຳເລັດ ແຮັບປີຕົວເອງຢູ່ດີໆ ສົມມຸດເນາະ ສົມມຸດເນາະ ຂ້ອຍບໍ່ໄດ້ຢາກເວົ້າວ່າຖືກນັ້ນນີ້ ດ້ວຍມັນຖືກປຽບທຽບຫຍັງ ບໍ່ມີດອກ ແຕ່ມັນດ້ວຍເຫດຜົນບາງຢ່າງ ມັນມີຄວາມ ຍັງມີອັນອື່ນມາເວົ້າຕໍ່ ຂ້ອຍບອກ ເອີຍ ໜັງບໍ່ໄດ້ພັນລ້ານ ໝື່ນລ້ານ ສົມມຸດອັນນັ້ນເນາະ ໜັງບໍ່ໄດ້ໄປອອສກາເດ ອັນນ່າ ເອີຍ ຄືບໍ່ໄດ້ອອກໂຫນກະແສ ຊິບອກ. ອັນນີ້ຈາກໃສ ຈາກລີເອງ ຫຼືຈາກ ອັນນ່າ ຂ້ອຍຊິເວົ້າວ່າຈາກພາຍນອກ ຂ້ອຍຊິເວົ້າວ່າມີສ່ວນຈາກພາຍນອກ. ແລ້ວຈັ່ງໃດລະ ມັນກະ ຂ້ອຍຍົກຕົວຢ່າງອາດຈະສຸດໂຕ່ງເດີ ຂ້ອຍບອກຊື່ໆ ອາດຈະສຸດໂຕ່ງເດີ ຂ້ອຍກໍເລີຍວ່າ ບາງທີມັນກໍປະມານນີ້ເນາະ ຢ່າງເຊັ່ນ ການບັນທັດຖານຂອງການຕັດສິນໃຈ ຕັດວ່າວັດຖານຄົນຄືເຈົ້າເວົ້ານີ້ນະ ວ່າ ຈາກໃຜ ຈາກຄົນບຸກຄົນ ຫຼືຈາກຄົນຈຳນວນຫຼາຍ ຫຼືຈາກມ່ານອີ່ຫຍັງ? ເອົາ ຄຳຖາມວ່າແມ່ນຫຍັງ? ຄຳຖາມວ່າແມ່ນຫຍັງ? ວ່າຈາກບຸກຄົນຈຳນວນຫຼາຍ ຄວາມໝາຍວ່າ ຄຳວ່າ ເຈົ້າຖືກແບບວ່າ ເຮັດໃຫ້ຄິດແບບຊັ້ນນະ ວ່າ ໂອ້ຍ ມີຄົນແບບເວົ້າໃຫ້ເຈົ້າບໍ່ວ່າ ເອີຍ ບໍ່ໄດ້ພັນລ້ານແຫວ ເອົາຊິ ເຂົາອາດຈະ ເອົາຊິ ຂ້ອຍວ່າອີວິວຫັ້ນນະ ຂ້ອຍວ່າປີສາດມັນມີເລ່ຫຼ່ຽມຂອງມັນສະເໝີ ເວລາເຂົ້າມາລົມນຳເຮົາ ມັນກໍອາດຈະບໍ່ໄດ້ເວົ້າຕົງໄປຕົງມາ ຂ້ອຍວ່າມັນອາດຈະມີວິທີການທີ່ຈະເສາະແສະຫັ້ນນະ ມັນມີງານບາງໂຕ ຂ້ອຍຮູ້ສຶກວ່າຂ້ອຍບໍ່ຢາກໂຊຫຼາຍເນາະ ເຮົາບໍ່ໄດ້ຮູ້ຈັກກຸ່ມນີ້ຫຼາຍແລ້ວ ອີ່ຫຍັງຊີ້ນະ ມັນມີຊ່ວງໜຶ່ງທີ່ເຮົາຮູ້ຈັກຄົນຫຼາຍແດ່ ບາງອັນເຮົາກໍຕ້ອງໄດ້ອອກ ສົມມຸດວ່ານັ້ນເນາະ ແລະເຮົາກໍເຈີເຫດການແບບນີ້ມາ ເອົາເວົ້າຄ່າວໆຊະ ແລ້ວບັດນີ້ມັນກໍເຮັດໃຫ້ເຮົາຮູ້ສຶກຄຶດນັ້ນແຫຼະ ບໍ່ແມ່ນແຕ່ເລື່ອງໜັງກໍຢ່າ ຂ້ອຍເວົ້າເລື່ອງອື່ນໄປແລ້ວເດ້ ອັນໜັງຂ້ອຍອາດຈະຍົກມາປຽບທຽບເອົາຊື່ໆ ກໍຄືຄັນສົມມຸດວ່າເຮົາໄດ້ເປັນອິດສະຫຼະແບບຊີ້ນະ ເຮົາໄດ້ເຮັດແບບນີ້ນະ ເຂົ້າໃຈບໍ່? ເຮົາໄດ້ໃຊ້ຊີວິດໄປແບບບໍ່ໄດ້ມີສະເກຈູນະ ຂ້ອຍຕື່ນມາແລ້ວຂ້ອຍບໍ່ໄດ້ຟ້າວຕ້ອງໄປໃສນະ ເຈົ້າເຂົ້າໃຈບໍ່? ກໍຍັງມີເຫດຜົນທີ່ຈະສ່ອງແສງຈົນໄດ້ວ່າ ເຮີ້ຍ ຈັ່ງຊັ້ນຈັ່ງຊີ້ ອາດຈະເປັນໝູ່ທີ່ຮູ້ຈັກກັນດີກໍຍັງມີ ເວົ້າໃຫ້ຟັງຊື່ໆ ເວົ້າໃຫ້ຟັງຊື່ໆວ່າ ແລ້ວນີ້ແຫຼະ ສຸດທ້າຍຂ້ອຍກໍຕ້ອງໄດ້ກັບໄປຖາມວ່າ ມັນໃຜລະ ແລ້ວຈັ່ງໃດລະ? ເຂົ້າໃຈຄຳຖາມບໍ່? ແບບ ນັ້ນເປັນສຽງດຽວອະ ສຽງນ້ອຍໆ ແລ້ວມຶງຊິປີສາດໂຕໃຫຍ່ກໍແລ້ວແຕ່ ແຕ່ວ່າມຶງປີສາດໂຕດຽວຕົວະ. ແລ້ວເຈົ້າຊິເອົາບັນທັດ ຈັກບັນທັດລ້ຽວ ບັນທັດໂຄ້ງຫຍັງກໍບໍ່ຮູ້ຂອງຜູ້ນັ້ນນະ ມາສາມາດວັດຄວາມສຳເລັດເຈົ້າໄດ້ຊະບໍ? ເນາະ ບູເຊດ ໂຄດໄຮ້ສາລະເລີຍ. ບັນທັດມຶງກໍຕ້ອງມີບັນທັດຕົວເອງບໍ່ວະ? ໂອເຄ ແຄ່ຄຳວ່າສັງຄົມເລີຍກໍແລ້ວແຕ່ນະ ຂ້ອຍວ່າຄວນເຮັດຕາມກົດ ອັນທີ່ມັນເປັນກົດໝາຍ ຫຼືວ່າສີລະທຳ ພໍແລ້ວ. ແຕ່ມາດຕະຖານຊີວິດ ຢ່າໄປໂສນມັງ. ບໍ່ຊັ້ນຈັ່ງໃດລະ ມຶງບໍ່ໄດ້ອອສກາປີ ໃນຊາດນີ້ ມຶງຊິບໍ່ທຸກຕາຍພຸ້ນຫວາ ຫຼືບໍ່? ເອົ້າ ມີຄົນທີ່ເຈົ້າຮູ້ສຶກວ່າມີອຳນາດໃນຊີວິດເຈົ້າພໍຫຼາຍສ່ຳໃດກໍແລ້ວແຕ່ເນາະ ແຕ່ແບບບໍ່ສາມາດສັ່ງໃຫ້ມຶງຫາຍໃຈ ຢຸດຫາຍໃຈໄດ້ນະ ມຶງຊິສົນເหี้ຍຫຍັງ? ຊັ້ນຄືນີ້ແຫຼະ ເຈົ້າວ່າຖາມວ່າ ອັນນ່າ ມາດຕະຖານອີ່ຫຍັງ ຄວາມສຳເລັດອີ່ຫຍັງ ຢູ່ນຳເຮົາເອງຕົວະ ບໍ່ໄດ້ຢູ່ກັບໃຜເລີຍ. ສຳລັບຂ້ອຍນະ ສຳລັບຂ້ອຍນະ ບໍ່ໄດ້ຢູ່ກັບໃຜເລີຍ. ມັນຊິໄປອຶດຄົນທີ່ບໍ່ມັກເຮົາ ແຕ່ມັນບໍ່ໄດ້ມີໜ້ອຍຕິຄົນທີ່ມັກເຮົາ. ຂຶ້ນກັບວ່າເຮົາຊິສົນໃຜລະ ໝາຍເຖິງເຮົາຊິສົນໃຈພວກບໍ່ມັກເຮົາຊະບໍ? ໄຮ້ສາລະ. ຂ້ອຍຄິດວ່າຄົນຊັງຂ້ອຍໂຄດບໍ່ໜ້ອຍ. ແຕ່ກູຊິເສຍເວລາກັບພວກນັ້ນເຮັດຫຍັງຫັ້ນນະ? ກູຄືບໍ່ແຄກັບແບບລູກຄ້າ ຫຼືວ່າພວກໝູ່ຄູ່ອີ່ຫຍັງທີ່ມັນໃສ່ໃຈຢູ່ນັ້ນເຮົາຫັ້ນນະ. ເຈົ້າກໍມີມຸມມອງໃນການວ່າຕ້ານແນວໃດເນາະ. ອັນນີ້ບໍ່ແທ້ໃດ ມຸມມອງຄວາມຄິດຂອງເຈົ້າເນາະ. ບໍ່ ນີ້ ຕ້ານແນວໃດ ນີ້ກໍຢາກບອກເລີຍແຫຼະ. ຄວາມໝາຍວ່າ ກະຢ່ານະ ມັນ ຄັນສົມມຸດວ່າຊິເອົາມາຄິດຫຍັງບາງຢ່າງໃຫ້ມັນເປັນແຮງຜັກດັນຊະ. ສົມມຸດວ່າເຈົ້າສຳເລັດ ປະສົບສຳເລັດກັບເລື່ອງນັ້ນແລ້ວນະ ບໍ່ແມ່ນວ່າເຈົ້າຊິພໍໃຈນະ. ຂ້ອຍບໍ່ໄດ້ບອກໃຫ້ແບບຊັ້ນ. ໂອເຄ ຕັ້ງເປົ້າໃໝ່ ອັນຕົວະ ມັນກະສຳເລັດໃໝ່. ມັນບໍ່ແມ່ນວ່າສຳເລັດແລ້ວກະສຳເລັດເລີຍອັນໃດ. ເຮົາຊິໄປຈຳກັດຄວາມສຳເລັດແບບອັນໃດອັນໜຶ່ງເຮັດຫຍັງ? ຂ້ອຍກໍບອກແຕ່ແລກວ່າມັນບັກຫຼາຍຄວາມສຳເລັດ ແລ້ວກໍບັກຫຼາຍຮູບແບບຄວາມສຳເລັດ. ແມ້ກະທັ່ງແບບ ໂອ້ຍ ເหี้ຍ ມື້ນີ້ກູຊິຂີ້ຈັກສາມເທື່ອ. ສົມມຸດຂີ້ສຳເລັດສາມເທື່ອ ແລ້ວຂ້ອຍຮູ້ສຶກສັກເຊັສແບບ ໂອ້ ເຄລຍເວີຍ ກໍຊິເປັນຫຍັງ? ມັນພໍໃຈບໍ່ໄດ້ຊະບໍຫັ້ນນະ. ສົມມຸດວ່າ ໂອ້ ມຶງຫ້າມຂີ້ເດີ ບໍ່ແຫຼະ. ອັນນີ້ຂ້ອຍຕັ້ງເປົ້າໄວ້ແລ້ວ ມື້ນີ້ຕ້ອງສາມເທື່ອ ອີ່ຫຍັງຊີ້ນະ. ບໍ່ໄດ້ກ່ຽວກັບໃຜເລີຍເດ້. ແມ່ນຕົວະ ມັນມີ 100% ນະ ມັນຄົນທີ່ມັນມັກບໍ່ມັກ ແຕ່ວ່າເຂົາເຈົ້າບໍ່ມີສ່ວນອີ່ຫຼີເດ້. ຄັນສົມມຸດສະປອນເຊີເຈົ້າ ເຈົ້າຄວນຈະຟັງ ເພາະມັນມີສ່ວນ. ສົມມຸດວ່າສະປອນເຊີເຮັດໜັງເນາະ ອັນນັ້ນຄວນຟັງ ແມ່ນບໍ່ລະ? ຫຼືວ່າສະປອນເຊີລາຍການ ສົມມຸດວ່າໃຜລົງມາ ອັນນັ້ນຄວນຟັງເຂົາ. ແຕ່ບໍ່ແມ່ນທຸກຢ່າງທີ່ເຂົາຈະຄອນໂທຣນໄດ້ເດ້. ເອົາກັບເຄິ່ງໆ ແຄ່ນັ້ນ. ມັນຫາກມີ ມັນຫາກ ຂ້ອຍເອີ້ນວ່າ ມັນມີໄລຍະ ຫຼື ມຸມທີ່ວ່າມັນຄວນຈະ ແມ່ນ ລົງໂຕ. ແມ່ນໆ ນັ້ນແມ່ນວິທີດຽວກັບຄົນເນາະ. ຂ້ອຍກໍຄິດວ່າຈັ່ງຊັ້ນແຫຼະ. ຂ້ອຍກໍຄິດວ່າຫຼາຍຢ່າງ ແຕ່ຂ້ອຍ ບໍ່ດຽວກັບໃຜ. ສຳລັບຂ້ອຍນີ້ ເປົ້າໝາຍນັ້ນ ຂ້ອຍບໍ່ດຽວກັບໃຜເບິດ. ສົມມຸດວ່າບໍ່ມີສ່ວນໄດ້ສ່ວນເສຍນັ້ນເດ້. ຄວາມໝາຍວ່າບໍ່ແມ່ນດຽວກັບ ໝາຍເຖິງວ່າວິທີການດຽວກັບເລື່ອງແບບນີ້ ບໍ່ແມ່ນດຽວກັບຄົນເນາະ ຂອງເຈົ້າ ທີ່ເຈົ້າເວົ້າມາແຫຼະ. ຂ້ອຍກໍປະມານນັ້ນແຫຼະ. ຄິດໄປທາງເຮົາສົນໃຈເຂົາເຈົ້າຫຼາຍກໍບໍ່ໄດ້ ແລ້ວກໍສິ່ງທີ່ເຮົາເຮັດໄດ້ກໍແມ່ນ ໂອເຄ ເຂົ້າໃຈ. ສົນໃຈອີ່ຫຼີ ສົນໃຈເມຍ. ຂ້ອຍຍົກຂຶ້ນມາຊື່ໆ ຂ້ອຍຍົກຂຶ້ນມາຊື່ໆວ່າ ອໍ ມັນຍັງມີຄົນທີ່ຄິດແນວນີ້ຢູ່ເນາະ ໃນຖານະທີ່ວ່າ ເຮົາກໍບໍ່ໄດ້ວ່າບໍ່ໄດ້ເຮັດຫຍັງນະ ເຮົາກໍບໍ່ໄດ້ວ່າເປັນຄົນບໍ່ໄດ້ມີຜົນງານ ສົມມຸດວ່ານັ້ນເນາະ. ມັນກໍຍັງມີ ເຂົາເຈົ້າກໍຄິດແນວນີ້ ສະແດງວ່າກໍນັບພາສາຫຍັງກັບຄົນທີ່ອາດຈະບໍ່ໄດ້ເຮັດຫຍັງຫຼາຍ ຍັງອາຍຸນ້ອຍຢູ່ເນາະ ແລ້ວຖືກໄປກົດດັນຂຶ້ນ ນັ້ນແຫຼະ ໄປກົດດັນກັນນະ ວ່າໄປສຽດສີ ໄປນັ້ນນູ້ນນີ້ ວ່າ ໂອ້ ມຶງເຮັດໄດ້ເທົ່ານີ້. ຕື່ນຂຶ້ນມາເຮົາຍັງຖືກກົດດັນແລ້ວນະ ບາງທີນະ. ອີ່ຫຼີເດ້ ຂ້ອຍຂະໜາດວ່າຄິດວ່າຕົວເອງກໍເປັນຄົນເຂັ້ມແຂງອີ່ຫຍັງລະດັບໜຶ່ງແລ້ວນະ ແຕ່ບາງທີຢູ່ລ້າ ກູຕື່ນຂຶ້ນມາ ກູໄຖຟີດນະ ອີເหี้ຍ ກົດດັນເວີຍ ອີເหี้ຍ ປະສົບສຳເລັດແທ້ວະ. ນີ້ແຫຼະ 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 ແບບເຂົາກໍຢູ່ພໍເຂົານະ ເຂົາກໍເນີ້ຍ ແລ້ວກໍໄປເອົາອັນນ່າ ຄວາມສຳເລັດຮູບແບບເຂົາ ແມ່ງມາເຮັດມາຄືນ ກໍບໍ່ເປັນຫຍັງ ກໍຮັບມາແລ້ວຂ້ອຍກໍເອົາອອກໄປ. ສຸດທ້າຍກໍຈັດການຕົວເອງຄືເກົ່າ. ແຕ່ວ່າຄັນເອົາມາຄິດມາເກັບວ່າ ໂອ້ ຕ້ອງ ນີ້ ແບບເນີ້ຍ ກ່ອນນອນສົມມຸດເນາະ ມີຄົນໂພສ 25 ປີນີ້ ມີບ້ານມີລົດ ໄອ້ເหี้ຍ ກູຊິ 40 ແລ້ວ ກູແບບ ໄອ້ເหี้ຍ ກູບໍ່ມີເหี้ຍອີກເລີຍ. ໂຄດຮູ້ສຶກຜິດເລີຍ ນີ້ແຫຼະ. ສະນັ້ນຄື ຄັນເຮົາເອົາ ນີ້ແຫຼະ ເອົາມາດຕະຖານຄວາມສຳເລັດຫຍັງບາງຢ່າງມາວາງໃຫ້ມັນວ່າຕ້ອງຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ເຮົາຕາຍເລີຍ. ແຕ່ບໍ່ແມ່ນວ່າບໍ່ໃຫ້ມີເປົ້າໝາຍເດ້. ແຄ່ແບບວ່າ ມຶງແບກຕົວເອງມັນກໍໜັກພໍແລ້ວແຫຼະ ຢ່າໄປແບກອັນອື່ນດອກ ແບກຄວາມຄິດຄົນອື່ນຫຼາຍ. ມີເລື່ອງໜຶ່ງທີ່ຂ້ອຍຮູ້ສຶກວ່າຂ້ອຍ ໝາຍເຖິງວ່າເຮົາເຮັດໜັງນີ້ ເຮົາເຈີມາຫຼາຍ ຕ້ອງເວົ້າໃຫ້ຟັງກ່ອນ ຕ້ອງເຈີມາແບບຫຼາຍຢ່າງ ແລ້ວໂດຍສະເພາະແບບເຮົາຂາຍທິກເກັດໄດ້ຫຼາຍໆ ຈັ່ງຊີ້ເນາະ ຢ່າງຫຼາຍຢ່າງ ແລ້ວມີໂມເມັນໜຶ່ງທີ່ຂ້ອຍຮູ້ສຶກວ່າ ເຮົາກໍຝຶກຕົນມາຫຼາຍແຫຼະ ໃຊ້ຄຳວ່າຝຶກຕົນເລີຍກໍໄດ້ ເຮົາກໍພະຍາຍາມວ່າເຮັດຈັ່ງໃດ ວ່າຊິຈັດການກັບອີ່ຫຍັງເລື່ອງຈັ່ງຊີ້ແນວໃດ ເຮົາກໍ ມັນບໍ່ເຖິງກັນ ມັນມີຝຶກຕົນແດ່ ແລ້ວກໍເຈີມານຳແດ່ ແລ້ວກໍຄ້າຍໆວ່າມີພູມຄຸ້ມກັນ. ມີມື້ໜຶ່ງຫັ້ນນະ ຂ້ອຍກໍເປີດເຟສບຸກເນີ້ຍ ຕອນຂ້ອຍຫຼິ້ນຫັ້ນ ຂ້ອຍເປີດເຟສບຸກກໍມີຄົນມາແອັດຂ້ອຍເນາະ ເປີດເບິ່ງ ອໍ ເຂົາພວກໂປຣດັກຊັນນຳກັນ ດີບໍ່ດີເວົ້າຊື່ອາດຈະຮູ້ດ້ວຍຊ້ຳຫັ້ນນະເນາະ. ຕອນນັ້ນ The Signal ຍັງສາຍຢູ່ ໂພສແລກຂອງລາວສີແດງນີ້ນະ ສີແດງຂຽນເລີຍ ໄດ້ເບິ່ງ Signal ແລ້ວ ຮູ້ສຶກ ແມ່ນຫຍັງເກາະ ຜິດຫວັງ ດ່າໆໆ ຫຼາຍເຕີບແລ້ວເພິ່ນຂຽນ ກໍບໍ່ຫຼາຍ ພໍດີບລັອກໜຶ່ງທີ່ມັນຂຽນໄດ້ຫັ້ນແຫຼະ. ເຮົາເບິ່ງເຮົາກໍຫົວ ເຮົາກໍຫົວດ້ວຍຊ້ຳຫັ້ນນະ ວ່າຊະ ໂອເຄ ມັນຮອດຈຸດທີ່ວ່າມັນສາຍເທດສະການຫຍັງມາແລ້ວນະ ເຂົ້າໃຈບໍ່? ແລ້ວມັນມາຈົບຢູ່ລາວເດ້ ມາຈົບຢູ່ລາວ ແລ້ວຄົນລາວໄປເບິ່ງຫຍັງຊີ້ນະ ເຂົາເຈົ້າກໍມາແອັດ ຂ້ອຍກໍບໍ່ແນ່ໃຈວ່າລາວຫັ້ນຢາກໃຫ້ເຮົາເຫັນບໍ່ ຄຳນັ້ນຫັ້ນນະ ຫຼືແມ່ນຫຍັງມາແອັດເຮົາເນາະ. ຂ້ອຍກໍເຫັນລາວແບບໆ ຂ້ອຍກໍເຫັນລາວແບບໆຢູ່ວ່າຜູ້ນີ້ຫັ້ນນະ ແຕ່ບໍ່ໄດ້ ບໍ່ຮູ້ຊື່ຫຍັງ ຮອດດຽວນີ້ກໍບໍ່ຮູ້ຊື່ ແຕ່ຈື່ໂມເມັນທີ່ຄລິກເຂົ້າໄປເບິ່ງ ຂ້ອຍກໍເລີຍວ່າ ມັນເປັນຕາຫົວດີ ຂ້ອຍຈຶ່ງແຄປໄວ້ນະ ແຕ່ເອົາມາໃຫ້ໝູ່ຂ້ອຍເບິ່ງຫຍັງຢ່າງໆຫັ້ນແຫຼະ. ມັນຮອດຈຸດທີ່ວ່າ ເຮົາບໍ່ໄດ້ຮູ້ສຶກຫຍັງກັບສິລະປະ ເຮົາເຮັດຂະໜາດນັ້ນແລ້ວ ອີ່ຫຍັງຊີ້ນະ ມັນຮູ້ສຶກຈົນແບບວ່າ ເຂົ້າໃຈລະ ທຳອິດຂ້ອຍບໍ່ເຂົ້າໃຈໂລກນີ້ ແປວ່າຄົນມາເວົ້າເຖິງສິ່ງທີ່ບາງຢ່າງທີ່ເຮົາເຮັດເນາະ. ຂ້ອຍເຊື່ອວ່າທຸກຄົນຕ້ອງດຽວກັບຕົວນີ້ ຂ້ອຍບໍ່ເຊື່ອວ່າ ໂອ້ ບໍ່ໄດ້ເປັນຫຍັງ ເວົ້າໂລດ ຂ້ອຍບໍ່ເຊື່ອ 100% ຊື່ໆ ຂ້ອຍບໍ່ເຊື່ອວ່າມີ ມັນຕ້ອງມີການຝຶກຕົນລະດັບໃດໜຶ່ງຊື່ໆນະ. ຂ້ອຍອາດຈະບໍ່ໄດ້ຮູ້ສຶກຫຼາຍ ເພາະວ່າຂ້ອຍຮູ້ສຶກວ່າວຽກ ເວລາຂ້ອຍຕັ້ງ ຂ້ອຍເຮັດວຽກມາ ສ່ວນໜັງອັນໜຶ່ງ ຂ້ອຍເຮັດໜັງ ຂ້ອຍກໍຕັ້ງໄວ້ຊີ້ເນາະ ຂ້ອຍຕັ້ງປະໄວ້ໂລດ ຂ້ອຍເຮັດວຽກແລ້ວ ຂ້ອຍຮູ້ແລ້ວມັນດີບໍ່ດີ ສຳລັບສ່ວນໂຕຂ້ອຍ ເຈົ້າຊິຍ້ອງຂ້ອຍປານໃດກໍຢ່າ ຂ້ອຍຮູ້ສຶກ ໂອເຄ ແມ່ນໆ ເຂົ້າໃຈໄດ້ ເຈົ້າຊິດ່າປານໃດກໍຢ່າ ຂ້ອຍກໍໂອເຄ ເຂົ້າໃຈໄດ້ ເພາະຂ້ອຍຮູ້ແລ້ວມັນສ່ຳໃດ ຂ້ອຍເກືອບວ່າຈັດຜົນງານຂ້ອຍໄວ້ແລ້ວຫັ້ນນະ ເຂົ້າໃຈບໍ່? ແບບວ່າຂ້ອຍແບບ ຂ້ອຍຕັ້ງໄວ້ນີ້ແລ້ວແບບ ແລ້ວຊິມາບອກວ່າ ເຮັດຈັ່ງຊີ້ໄດ້ແມ່ ມັນບໍ່ກ່ຽວ ຄົນຄອມເມັນບໍ່ໄດ້ມາຢູ່ນຳຂ້ອຍບໍ່ ມັນບໍ່ໄດ້ຮ່ວມຈຸດລິມິດເທຊັນ ຂໍ້ຈຳກັດທີ່ເຮົາເຮັດຢູ່ມັນເປັນແນວໃດ ແມ່ນຫຍັງໂນ່ນນີ້ ເຮົາຮູ້ເບິດແລ້ວ ເຮົາຜ່ານມາລະດັບໃດໜຶ່ງບໍ່ໄດ້ຫຼາຍ ມັນກໍແຄ່ໜັງເລື່ອງດຽວ. ກະເຈົ້າເຫັນຕອນທີ່ມັນເປັນຕອນແລ້ວເນາະ ແຕ່ກະເຈົ້າບໍ່ຮູ້ວ່າສ່ວນປະສົມ ຫຼື ອົງປະກອບທີ່ກູໃຊ້ມັນມີໜ້ອຍຫຼາຍສ່ຳໃດ ແລ້ວໄອ້ເหี้ຍເຮັດໄດ້ສ່ຳນີ້ນະ ລາງເທື່ອກູມີແຄ່ແບບແປ້ງນົວ ນ້ຳຕານ ໂດຍຊອດຫອຍກູກໍບໍ່ມີ ແລ້ວກູບຸນກູແລ້ວ ກູພໍໃຈແລ້ວນະ. ອາດຈະຄວາມໝາຍຄວາມພໍໃຈຂອງເຈົ້າອາດຈະບໍ່ແບບ ມັນຄັກທີ່ສຸດແລ້ວ ແຕ່ວ່າເຈົ້າພໍໃຈໃນເຄື່ອງປຸງທີ່ມີ ແມ່ນບໍ່? ແມ່ນໆ ແລ້ວກໍອີກຢ່າງໜຶ່ງກໍຄື ເວລາເບິ່ງສິລະປະເນາະ ຂ້ອຍເຫັນສິລະປະ ໜັງທີ່ຂ້ອຍເຮັດເປັນສິລະປະຫຼາຍກວ່າ ຂ້ອຍບໍ່ໄດ້ວ່າມັນຂາຍບໍ່ໄດ້ ຂ້ອຍຢາກເຮັດໃຫ້ຄົນເບິ່ງນຳ ຢາກຂາຍທິກເກັດນຳ ເວົ້າຕົງໆ ຂ້ອຍເບິ່ງໃນເຊີງວ່າເຈົ້າເຂົ້າໄປເບິ່ງ ເຈົ້າເຂົ້າເບິ່ງຮູບຄົນຄົນໜຶ່ງນະ ທີ່ເຈົ້າອາດຈະບໍ່ຮູ້ຈັກກໍໄດ້ ແລ້ວລາວບໍ່ໄດ້ບອກເຈົ້າໄດ້ວ່າ ເຈົ້າຖ້າໄປເບິ່ງຮູບຄົນນະ ຄົນນີ້ລາວໃສ່ຊຸດບິກິນີຫຍັງນະ ລາວບໍ່ໄດ້ບອກ ບໍ່ໄດ້ describe ໄວ້ຈັ່ງຊັ້ນ ຂ້ອຍແຄ່ເອົາສິລະປະຂ້ອຍຕັ້ງປະໄວ້ ແລ້ວຂ້ອຍໃຫ້ເບິ່ງ ຄິດຈັ່ງໃດກໍຢ່າ ເລື່ອງຂອງເຈົ້າເລີຍ ຂ້ອຍບໍ່ໄດ້ວົນ. ເປັນ ນັ້ນແຫຼະ ສຸດທ້າຍກໍເປັນ ບໍ່ແມ່ນ bias ເປັນ ລາວກໍແຄ່ ທີ່ຈິງກໍເນາະ ເຈົ້າກໍບໍ່ໄດ້ຮູ້ສຶກຫຍັງເນາະ ແຕ່ສຸດທ້າຍແລ້ວນີ້ແຫຼະ ແມ່ນທີ່ຂ້ອຍເຊີໄພຣສ໌ ເຈົ້າເລົ່າສຽງໃນຫົວຂອງຄົນແພ້ສຽງໃນຫົວ ແມ່ນຫວາ? ມັນຄົນປະເພດນີ້ມັນຊິໄປອຶດ ຈົບມາໄດ້ຈົນ ໄອ້ເหี้ຍ ເອົາ ບໍ່ເຄີຍເຫັນພວກກັນນະ ຂຽນຕັດສິນ ຫຼື ວິຈານ ຫຼື ອີ່ຫຍັງກໍແລ້ວແຕ່ ຂອງໜັງຮໍລີວູດວ່າ ບໍ່ອຶດ ແມ່ນບໍ່ລະ? ສຸດທ້າຍມັນເປັນ ມັນກໍລົດສະນິຍົມ ແລ້ວກໍມັນກໍເປັນຄວາມມັກບໍ່ມັກສ່ວນໂຕ ທັງທີ່ເຂົາເຈົ້າກໍບໍ່ໄດ້ ເຂົາເຈົ້າບໍ່ໄດ້ຮູ້ ບໍ່ຮູ້ ເຂົາເຈົ້າຮູ້ສ່ຳນີ້ ເຂົາເຈົ້າຮູ້ ແມ່ນ ເຂົາເຈົ້າເຄີຍກິນລົດຊາດແບບຊີ້ ແລ້ວມັນ ນີ້ແຫຼະ ເຂົາເຈົ້າແຄ່ແພ້ສຽງໃນຫົວ ແລ້ວກໍຂຽນອອກມາເປັນຊັ້ນ. ກຳລັງຊິນະ ກຳລັງຊິເວົ້າເຂົ້າໄປອີກໜ້ອຍໜຶ່ງກໍຄື ແລ້ວຂ້ອຍກໍບໍ່ໄດ້ຕັດສິນໃຈລາວອີກໃດ ຂ້ອຍຕັດສິນລາວນະ ຂ້ອຍວ່າຂຽນໂລດ ບໍ່ໄດ້ເປັນຫຍັງ ອີ່ຫຍັງຊີ້ນະ. ມັນເຄີຍມີອັນນ່າ ຄົນໄປຈົ່ມຢູ່ຕິກຕັອກວ່າໜັງເບິ່ງບໍ່ເຂົ້າໃຈ ໜັງລາວ ໜັງຂ້ອຍນີ້ແຫຼະ ເບິ່ງບໍ່ເຂົ້າໃຈນັ້ນນີ້ ລາວກໍສົ່ງມາໃຫ້ຂ້ອຍ ຂ້ອຍວ່າ ເອີຍ ຂ້ອຍບໍ່ຢາກ ຂ້ອຍບໍ່ແນ່ໃຈເວີຍ ກໍບໍ່ໄດ້ເປັນຫຍັງ ລາວບໍ່ເຂົ້າໃຈກໍແມ່ນເລື່ອງຂອງລາວ. ຂ້ອຍກັບມານີ້ໜ້ອຍໜຶ່ງກໍຄື ຂ້ອຍບໍ່ແນ່ໃຈ ແຕ່ວ່າບາງທີຂ້ອຍຮູ້ສຶກວ່າເຂົາເຈົ້າບໍ່ໄດ້ ໝາຍເຖິງວ່າເຂົາເຈົ້າ expect ວ່າຊິເຫັນຫຍັງ ຊື່ໆ ຄົນພວກນີ້ນະ ອາດຈະ ຂ້ອຍຄິດວ່າຊື່ໆ ແບບວ່າເຂົາເຈົ້າເຄີຍ ສົມມຸດວ່າຕຳບັກຫຸ່ງຊະ ເຄີຍກິນຕຳບັກຫຸ່ງເຜັດນັ້ນມາ ເຄີຍກິນເຂົ້າປຽກທີ່ເປັນເສັ້ນນັ້ນມາ ແລ້ວໃສ່ໝູກອບຫຍັງກໍວ່າໄປ ເຄີຍກິນແບບຊີ້ລະ ໜັງນີ້ມັນຕ້ອງເປັນແບບນີ້ ແຕ່ບໍ່ແມ່ນ ເຮົາແມ່ງເອົາພິດຊາໂຮຍລາບ ເຮັດປຽງດຽວ ທຸບ ຕຳໃສ່ຄົກແລ້ວປະໄວ້ນະ ແລ້ວຂ້ອຍກໍຢາກຟັງຢູ່ວ່າເປັນແນວໃດ ຫຍັງຊີ້ນະ. ແນວນັ້ນຫຼາຍກ່ອນ ເຮົາເຫັນແນວນັ້ນຫຼາຍກ່ອນ ເວລາຄົນເຮັດສິລະປະ ບໍ່ແມ່ນແຕ່ຕົວເອງ ຂ້ອຍຄືວ່າຄົນອື່ນນຳ ຊື່ໆ ຊັ້ນແຫຼະ ປະມານນັ້ນ. ເຮົາຄິດວ່າຂະໝວດປົມໄດ້ປະມານນີ້ເດ້. ໂອ້ຍ ເຈົ້າຈົບໄດ້ດີຫຼາຍ ວ່າເຮົາລົມເລື່ອງຄົນທີ່ວ່າແພ້ສຽງໃນຫົວ. ຂ້ອຍກໍມີສຽງໃນຫົວຄືກັນເດ້ ເດ້ກໍເວົ້າອອກມາ. ເອົ້າ ເພາະວ່າມັນໂຄດປົກກະຕິເລີຍ ໂຄດປົກກະຕິຂອງມະນຸດ. ໂອເຄ ທີ່ຈິງມັນ ນັ້ນແຫຼະ ອັນຄຳພວກນີ້ມັນແພ້ສຽງໃນຫົວເອງກໍແລ້ວແຕ່ເນາະ ມັນມີມາແຕ່ໃດ ແຕ່ວ່າ ນັ້ນແຫຼະ ບາງຄົນມັນຫາກຄິດຄຳເວົ້າຫຍັງພວກນີ້ໜ້າສົນໃຈ ໄດ້ ແລ້ວມັນເໝືອນມັນມາຂະຫຍາຍຄວາມບັກຫຼາຍ ໆ. ມີຫຍັງຢາກປິດບໍ່ ຫຼືວ່າຢາກປິດເລີຍ ຫຼືຈັ່ງໃດ? ມີຫຍັງຢາກເວົ້າ ລອງເບິ່ງເນາະ ສົມມຸດວ່າມັນໄດ້ອອກ ມັນໄດ້ອອກ ລອງອັນຂຽນສຽງໃນຫົວຂອງແຕ່ລະຄົນ ລອງເບິ່ງ ຢາກຮູ້ລະ ລອງຂຽນມາເບິ່ງ ລະກະລາງເທື່ອ ທັງຄວນເວົ້າ ແລະ ບໍ່ຄວນເວົ້າຫວາ ຢາກຮູ້. ສຽງໃນຫົວແລ້ວແຕ່ເລີຍ ມັນ ກະສຽງໃນຫົວ ກະປອດໄພ ກະປອດໄພເອົາກັນເອງຫັ້ນແຫຼະ. ໂອເຄ ສ່ວນຫຼາຍສຽງໃນຫົວມັນບໍ່ຄ່ອຍປອດໄພ. ຈັ່ງໃດກະຢ່າເນາະ ຂອບໃຈປາເປີ້ນຫຼາຍໆ ສະຫຼະເວລາມາລົມ. ຄັນມັນໄປໄດ້ກະຊິເອີ້ນມາຕໍ່ ຄັນມັນໄປບໍ່ໄດ້ກະຊິເອີ້ນມາຕໍ່ອີກ. ໄປບໍ່ໄດ້ ໄປບໍ່ໄດ້ແມ່ນຮູບແບບໃດ? ໄປໄດ້ແມ່ນຮູບແບບໃດ? ເນາະ ເຫັນວ່າມາຕັດສິນກັນຢູ່ວິວຫວາເດ້. ບໍ່ ອັນນີ້ເວົ້າແທ້ໆເດ້ ມາຕັດສິນກັນທີ່ວ່າຄົນເອົາເງິນມາໃຫ້ຫວາ ແມ່ນບໍ່? ເຮົາລົມ ເຮົາຢາກເຮັດຍ້ອນວ່າຫຍັງກ່ອນນີ້ແຫຼະ. ເຮົາລົມກັນນີ້ມ່ວນແລ້ວບໍ່ພໍບໍ່ ແມ່ນບໍ່ເດ້? ເນາະ ຕອບໄດ້ນະ. ບໍ່ ເຮົາຕ້ອງເອົາເຮົາເປັນຫຼັກບໍ່ວະ? ເອົາຊິ ຕັດສິນກັນຢູ່ທີ່ວ່າ ຂ້ອຍນະລົງເງິນສ່ວນໂຕ ເວົ້າໃຫ້ຟັງ ລາຍການນີ້ ອ້າຍນ້ອງນີ້ແມ່ນເງິນສ່ວນໂຕຂ້ອຍເບິດໄດ໋. ວ່າ ໃຫ້ຂ້ອຍອອກນຳບໍ່? ເອີຍ ໄດ້ຕົວະ ໄປບັນທຸກຢ່າງໃນນີ້ນະ ມັນເງິນສ່ວນໂຕ. ຄັນສົມມຸດວ່າມັນເງິນສ່ວນໂຕນີ້ ມັນກໍຕັດສິນຈາກເງິນສ່ວນໂຕຊີ້ຊະ. ກໍບໍ່ໄດ້ຄ່າໂຕແພງຫຼາຍຫວາ. ເອີຍ ເຫັນບໍ່ ເຫັນບໍ່? ຈັ່ງໃດກໍຢ່າ ຂ້ອຍມ່ວນຫຼາຍ. ເວົ້າຢູ່ນີ້ກໍໄດ້ວ່າຊິເວົ້າຕອນປິດ ແຕ່ວ່າມ່ວນຫຼາຍ ແລ້ວກໍດີໃຈທີ່ໄດ້ລົມນຳ. ຂອບໃຈນ້ອງໆນຳທີ່ວ່ານັ່ງຟັງຈົນຈົບ ຂອບໃຈຫຼາຍ. ແລ້ວກໍຂ້ອຍຮູ້ສຶກ ຂ້ອຍຖາມເຈົ້າຫຼາຍເທື່ອແລ້ວເນາະ ແລ້ວເຈົ້າອາດຈະຄາບວຽກແຫຼະ ເຈົ້າບໍ່ສະດວກຕອບ. ຂ້ອຍກໍເລີຍບໍ່ໄປດັນເດ້ ຂ້ອຍເປັນຄົນແນວນັ້ນນະ ຂ້ອຍແບບວ່າ ເອົາ ເຮົາເວົ້າໄປແລ້ວເດ້ ແລ້ວກໍແລ້ວ ຄັນຂ້ອຍກໍຖ້າເຈົ້າຕິດຕໍ່ມາ ຈັ່ງຊັ້ນນະ ແລ້ວເຈົ້າຕິດຕໍ່ມາ ຈັ່ງໃດ ຈັ່ງຊີ້ນະ. ເອົ້າ ແລ້ວກໍໂອເຄ ຂ້ອຍຢ້ານວ່າ ມັນບອກອາດຈະບໍ່ເຄຍກັນຕອນນັ້ນ ເພາະຂ້ອຍກໍບໍ່ຢາກລົບກວນ ຄັນວ່າບໍ່ ບໍ່ມີບັນຫາ ບໍ່ມີບັນຫາ. ໄດ້ໆ ດຽວເຮົາກໍນັດກັນເປັນແບບນັ້ນແຫຼະຕໍ່ໄປ. ປິດລາຍການກ່ອນ thank you. ດຽວຟຸດເທດມັນຊິຍາວໂພດ ແລ້ວກໍນັ້ນຊິ ໂອເຄ ປິດລາຍການ ຂອບໃຈຫຼາຍ.